ທ່ານ ທອງລຸນ ສີສຸລິດ ປະທານປະເທດຄົນທີ 7 ຂອງ ສປປ ລາວ, ເລຂາທິການໃຫຍ່ພັກປະຊາຊົນປະຕິວັດລາວ ສະໄໝທີ 11 ແລະ 12. ຈາກເດັກນ້ອຍລູກຊາວນາໃນເຂດບ້ານທີ່ຫ່າງໄກ, ອ້ອມຮອບໄປດ້ວຍພູຜາ ແລະ ແມ່ນ້ຳຂວາງກັ້ນ, ກ້າວເຂົ້າສູ່ການເປັນຜູ້ນຳ, ຜູ້ທີ່ກຳອຳນາດສູງສຸດທັງສາຍພັກ ແລະ ສາຍລັດ, ຜູ້ກຳໂຊກຊະຕາຂອງປະຊາຊົນລາວໃນຕອນນີ້. ບົດນີ້ບໍ່ແມ່ນພຽງການເລົ່າເລື່ອງລາວຄວາມສຳເລັດທາງດ້ານການເມືອງຂອງນັກການເມືອງຄົນໜຶ່ງ, ແຕ່ມັນຄືຕຳນານການເດີນທາງຂອງຫົວໃຈທີ່ມີເປົ້າໝາຍ, ຄວາມມຸ່ງໝັ້ນ ແລະ ອຸດົມການອັນສູງສົ່ງ. ຊີວິດຂອງທ່ານ ທອງລຸນ ບໍ່ໄດ້ເລີ່ມຕົ້ນໃນຕົວເມືອງທີ່ຈະເລີນສີວິໄລ, ແຕ່ເລີ່ມຕົ້ນຈາກຈຸດທີ່ລຽບງ່າຍທີ່ສຸດ ໃນຖານະລູກຊາວນາໃນເຂດຊົນນະບົດ. ເລື່ອງລາວຂອງທ່ານໄດ້ເລີ່ມຕົ້ນທີ່ແຂວງຫົວພັນ, ດິນແດນປະຫວັດສາດແຫ່ງການຕໍ່ສູ້ກູ້ຊາດ. ຊີວິດໄວເດັກທີ່ເຕັມໄປດ້ວຍຄວາມທຸ່ມເທ, ແລກດ້ວຍເມັດເຫື່ອ ແລະ ການດີ້ນຮົນກັບຄວາມທຸກຍາກລຳບາກ. ແລະ ສິ່ງເຫຼົ່ານັ້ນມັນໄດ້ກາຍເປັນຄູຂອງທ່ານ ທີ່ສອນໃຫ້ຮູ້ຈັກຄວາມອົດທົນ ແລະ ຄວາມໝາຍທີ່ແທ້ຈິງຂອງການເປັນຜູ້ນຳ ທີ່ຮູ້ຈັກການເສຍສະຫຼະເພື່ອຄວາມທຸກຍາກຂອງປະຊາຊົນ. ທ່ານ ທອງລຸນ ສີສຸລິດ ເກີດໃນວັນທີ 10 ພະຈິກ ປີ 1945 ທີ່ແຂວງຫົວພັນ, ເຊິ່ງໄດ້ເຂົ້າການປະຕິວັດໃນວັນທີ 25 ພຶດສະພາ ປີ 1962 ແລະ ໄດ້ເຂົ້າພັກສົມບູນໃນວັນທີ 28 ເດືອນສິງຫາ ປີ 1973. ທາງດ້ານຄອບຄົວ, ເພິ່ນໄດ້ສົມລົດກັບນາງ ນາລີ ສີສຸລິດ ແລະ ມີບຸດຮ່ວມກັນສາມຄົນ. ໃນຊ່ວງປີ 1962 ຫາປີ 1969 ທ່ານໄດ້ຮຽນອະນຸປະລິນຍາຢູ່ທີ່ວິທະຍາໄລສ້າງຄູແນວລາວຮັກຊາດ ຢູ່ທີ່ແຂວງຫົວພັນ. ມາເຖິງປີ 1973 ຫາປີ 1978 ໄດ້ຮຽນຕໍ່ປະລິນຍາໂທວິຊາພາສາສາດ ແລະ ວັນນະຄະດີ ສະຖາບັນສ້າງຄູ ເມືອງເຊັນປີເຕີສະເບີກ ອະດີດສະຫະພາບໂຊວຽດ. ແລະ ມາເຖິງປີ 1981 ຫາປີ 1984 ທ່ານໄດ້ຮຽນປະລິນຍາເອກວິຊາປະຫວັດສາດການພົວພັນສາກົນ ສະຖາບັນວິທະຍາສາດສັງຄົມ ຢູ່ທີ່ມົສກູ ອະດີດສະຫະພາບໂຊວຽດ. ຈາກຈຸດນີ້ໄດ້ຫຼໍ່ຫຼອມໃຫ້ທ່ານມີຄວາມສາມາດທີ່ໂດດເດັ່ນທາງດ້ານພາສາຕ່າງປະເທດ, ໂດຍສະເພາະພາສາເຕັກນິກທາງດ້ານການທູດ ທັງຣັດເຊຍ ແລະ ອັງກິດ, ເຊິ່ງມັນໄດ້ກາຍເປັນກະແຈສຳຄັນໃນການເຈລະຈາໃນລະດັບສາກົນໃນເວລາຕໍ່ມາ. ເຊິ່ງທາງດ້ານປະສົບການ, ເພິ່ນກໍໄດ້ເກັບກ່ຽວປະສົບການທັງໃນເວລາຮຽນ ແລະ ໃນເວລາເຮັດວຽກ, ຄືໃນຊ່ວງປີ 1967 ຫາປີ 1969 ເພິ່ນກໍໄດ້ເປັນພະນັກງານອາວຸໂສ ກົມສາມັນສຶກສາແນວລາວຮັກຊາດ ຢູ່ທີ່ແຂວງຫົວພັນ ແລະ ປີ 1969 ຫາປີ 1973 ໄດ້ເປັນພະນັກງານອາວຸໂສ ຫ້ອງການຜູ້ຕາງໜ້າແນວລາວຮັກຊາດທີ່ຮ່າໂນ້ຍ ສສ ຫວຽດນາມ. ແຕ່ປີ 1978 ຫາປີ 1979 ໄດ້ເປັນອາຈານສອນທີ່ມະຫາວິທະຍາໄລແຫ່ງຊາດ ແລະ ແຕ່ປີ 1979 ຫາປີ 1981 ໄດ້ຂຶ້ນເປັນເລຂາລັດຖະມົນຕີວ່າການກະຊວງສຶກສາທິການ, ຫົວໜ້າພະແນກຮ່ວມມືສາກົນ ກະຊວງສຶກສາທິການ. ແຕ່ປີ 1985 ຫາປີ 1986 ເປັນຫົວໜ້າກົມຄົ້ນຄວ້າ ສຳນັກງານນາຍົກລັດຖະມົນຕີ. ປີ 1987 ຫາປີ 1992 ໄດ້ດຳລົງຕຳແໜ່ງລັດຖະມົນຕີຊ່ວຍວ່າການກະຊວງການຕ່າງປະເທດ. ປີ 1993 ຫາປີ 1996 ດຳລົງຕຳແໜ່ງລັດຖະມົນຕີວ່າການກະຊວງແຮງງານ ແລະ ສະຫວັດດີການສັງຄົມຄົນທຳອິດ ແລະ ເປັນສະມາຊິກສະພາແຫ່ງຊາດ. ປີ 1997 ຫາປີ 2001 ໄດ້ເປັນສະມາຊິກຄະນະປະຈຳສະພາແຫ່ງຊາດ, ປະທານຄະນະກຳມາທິການຕ່າງປະເທດຂອງສະພາແຫ່ງຊາດ, ສະມາຊິກສະພາແຫ່ງຊາດ. ແຕ່ປີ 2001 ຫາປີ 2006 ດຳລົງຕຳແໜ່ງຮອງນາຍົກລັດຖະມົນຕີ ແລະ ປະທານຄະນະກຳມະການແຜນການ ແລະ ການລົງທຶນ, ປະທານຄະນະກຳມະການຄຸ້ມຄອງການລົງທຶນ, ປະທານຄະນະກຳມະການແຫ່ງຊາດດ້ານພະລັງງານ ແລະ ໄດ້ເປັນສະມາຊິກສະພາແຫ່ງຊາດ. ແຕ່ປີ 2006 ຫາປີ 2016 ດຳລົງຕຳແໜ່ງຮອງນາຍົກລັດຖະມົນຕີ, ລັດຖະມົນຕີວ່າການກະຊວງການຕ່າງປະເທດ. ຕະຫຼອດໄລຍະເວລາ 10 ປີທີ່ເຮັດໜ້າທີ່, ເ ພິ່ນໄດ້ສ້າງຊື່ສຽງຢ່າງກວ້າງຂວາງໃນການນຳພາ ສປປ ລາວ ມີຈຸດຢືນທີ່ຊັດເຈນໃນອາຊຽນ ແລະ ເວທີສະຫະປະຊາຊາດ. ມາຮອດປີ 2016 ຫາປີ 2021 ທ່ານໄດ້ຂຶ້ນດຳລົງຕຳແໜ່ງນາຍົກລັດຖະມົນຕີແຫ່ງ ສປປ ລາວ. ທ່ານໄດ້ເຂົ້າມາຮັບຕຳແໜ່ງພ້ອມກັບນະໂຍບາຍຕໍ່ສູ້ກັບການສໍ້ລາດບັງຫຼວງ ແລະ ການຈັດລະບຽບທາງການບໍລິຫານການເງິນຂອງລັດໃຫ້ມີຄວາມເຂັ້ມງວດ, ຈົນໄດ້ຮັບຄວາມນິຍົມສູງສຸດຈາກປະຊາຊົນລາວ, ຈົນໄດ້ກາຍເປັນຂວັນໃຈຂອງປະຊາຊົນໃນທົ່ວປະເທດ. ແລະ ມາໃນກອງປະຊຸມຄັ້ງທີ 11 ຂອງພັກປະຊາຊົນປະຕິວັດລາວ ໃນເດືອນ 1 ປີ 2021 ທ່ານໄດ້ຮັບເລືອກໃຫ້ດຳລົງຕຳແໜ່ງເລຂາທິການໃຫຍ່ຂອງພັກປະຊາຊົນປະຕິວັດລາວ ແລະ ຕໍ່ມາໄດ້ຮັບການແຕ່ງຕັ້ງໃຫ້ດຳລົງຕຳແໜ່ງປະທານປະເທດແຫ່ງ ສປປ ລາວ ຄົນທີ 7. ທ່ານໄດ້ຂຶ້ນດຳລົງຕຳແໜ່ງພ້ອມກັບນະໂຍບາຍການປ່ຽນແປງຫຼາຍໆດ້ານ. ຕໍ່ກັບການປາບປາມຄໍຣັບຊັນ, ທ່ານໄດ້ສັ່ງຫ້າມນຳເຂົ້າລົດຫຼູສຳລັບພະນັກງານລັດ ແລະ ກວດສອບຢ່າງເຂັ້ມງວດບັນດາໂຄງການທີ່ບໍ່ມີປະສິດທິພາບ. ດ້ານການພັດທະນາໂຄງສ້າງພື້ນຖານ, ພາຍໃຕ້ການນຳພາຂອງທ່ານ, ລາວໄດ້ກ້າວເຂົ້າສູ່ຍຸກຫັນຈາກປະເທດທີ່ບໍ່ມີຊາຍແດນຕິດຈອດກັບທະເລ, ກາຍເປັນປະເທດເຊື່ອມໂຍງ ແລະ ເຊື່ອມຈອດອາຊຽນ, ຜັກດັນໂຄງການທາງລົດໄຟລາວ-ຈີນຈົນສຳເລັດຜົນ. ທ່ານມີຄວາມຊ່ຽວຊານໃນການບໍລິຫານຄວາມສຳພັນ, ສ້າງຄວາມສົມດຸນລະຫວ່າງມະຫາອຳນາດ ແລະ ເພື່ອນມິດຈີນ ແລະ ຫວຽດນາມ ແລະ ຕາເວັນຕົກ, ເພື່ອຮັກສາຜົນປະໂຫຍດສູງສຸດຂອງ ສປປ ລາວ. ຕະຫຼອດເສັ້ນທາງການເມືອງ, ທ່ານໄດ້ຮັບບົດບາດສຳຄັນຫຼາກຫຼາຍໂອກາດ, ຕັ້ງແຕ່ກະຊວງການຕ່າງປະເທດສູ່ຕຳແໜ່ງນາຍົກລັດຖະມົນຕີ. ທ່ານຄືສັນຍະລັກຂອງພາບລັກທີ່ທັນສະໄໝ ແລະ ຄວາມເປັນສາກົນຂອງລາວ, ແຕ່ຍັງຮັກສາສົມດຸນການພັດທະນາພາຍໃນປະເທດ ແລະ ການປະຕິຮູບພາຍໃນ. ວິໄສທັດທາງດ້ານການທູດໄດ້ຊ່ວຍສົ່ງເສີມຄວາມສຳພັນອັນດີກັບຕ່າງປະເທດ ແລະ ພາບລັກຂອງ ສປປ ລາວ ໃນເວທີສາກົນ. ແລະ ເມື່ອທ່ານໄດ້ກ້າວສູ່ຕຳແໜ່ງປະທານປະເທດແຫ່ງ ສປປ ລາວ, ທ່ານບໍ່ພຽງແຕ່ເຮັດໜ້າທີ່ເປັນຕົວແທນຂອງຄົນລາວ, ແຕ່ຍັງເປັນສັນຍະລັກຂອງຄວາມຕໍ່ເນື່ອງ ແລະ ຄວາມຫວັງຂອງແນວທາງການເມືອງຂອງພັກປະຊາຊົນປະຕິວັດລາວ. ແລະ ຈາກຈຸດກຳເນີດຂອງທ່ານທີ່ເປັນລູກຊາວນາ, ເຖິງຈະຢືນຢູ່ຈຸດສູງສຸດຄຽງບ່າຄຽງໄຫຼ່ກັບການນຳສູງສຸດໃນເວທີສາກົນ, ແຕ່ທ່ານກັບເປັນຜູ້ນຳທີ່ຍັງຢືນຄຽງຂ້າງກັບປະຊາຊົນ, ເຂົ້າໃຈປະຊາຊົນ ແລະ ຢູ່ໃນໃຈຂອງປະຊາຊົນລາວ. ທ່ານຄືສັນຍະລັກຂອງຜູ້ນຳທີ່ເຂົ້າເຖິງປະຊາຊົນ, ເປັນຜູ້ນຳທີ່ມັກລົງໄປພື້ນທີ່ຕ່າງໆ ເພື່ອສຳຜັດຈັບມືກັບປະຊາຊົນ, ນັ່ງອ້ອມວົງໂອ້ລົມເປັນກັນເອງກັບປະຊາຊົນສະເໝີ. ຄວາມສູງສົ່ງຂອງການເປັນຜູ້ນຳຂອງທ່ານ ທີ່ປະຊາຊົນຍົກຍ້ອງ ບໍ່ໄດ້ວັດທີ່ຕຳແໜ່ງ, ແຕ່ມັນໄດ້ພິສູດຈາກສິ່ງທີ່ທ່ານໄດ້ປະໄວ້ໃນຫົວໃຈຂອງປະຊາຊົນລາວ. ເສັ້ນທາງຂອງທ່ານ ທອງລຸນ ສີສຸລິດ ທີ່ນຳສະເໜີມາຈາກຈົດໝາຍເຖິງຫຼານ ທີ່ໄດ້ຂຽນຂຶ້ນໂດຍທ່ານ ທອງລຸນ ສີສຸລິດ ທີ່ໄດ້ເລີ່ມຕົ້ນຢູ່ເທິງເຄື່ອງບິນຖ້ຽວພິເສດໝາຍເລກ QV888 ຈາກເມືອງວຽງຈັນເຖິງເມືອງປູຊານ ປະເທດເກົາຫຼີໃຕ້ ໃນວັນທີ 10 ທັນວາ ປີ 2014 ເຊິ່ງໃນເວລານັ້ນທ່ານດຳລົງຕຳແໜ່ງຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ. ໜັງສືເຫຼັ້ມນັ້ນໄດ້ບັນລະຍາຍໃຫ້ເຫັນເຖິງເລື່ອງລາວຄວາມພະຍາຍາມ, ທຸ່ມເທ ແລະ ການບໍ່ລືມຮາກເຫງົ້າຂອງຕົນ. ມັນໄດ້ສອນໃຫ້ຜູ້ອ່ານໄດ້ຕະໜັກຂຶ້ນວ່າ ບໍ່ວ່າເຮົາຈະເລີ່ມຕົ້ນຈາກຈຸດໃດ, ດ້ວຍຄວາມມຸ່ງໝັ້ນ ແລະ ຄວາມຄິດທີ່ກ້າວໜ້າ, ເຮົາກໍສາມາດບັນລຸເປົ້າໝາຍທີ່ຍິ່ງໃຫຍ່ໄດ້. ເລື່ອງລາວຊີວິດຂອງທ່ານໄດ້ກາຍເປັນແຮງບັນດານໃຈໃຫ້ຄົນຮຸ່ນຫຼັງເຫັນວ່າ ຜູ້ນຳທີ່ແທ້ຈິງຄືຜູ້ທີ່ເຊື່ອມຈອດຊ່ອງວ່າງລະຫວ່າງອຸດົມການສູງສຸດ ແລະ ຄວາມປາດຖະໜາຂອງປະຊາຊົນລາວ. ທ່ານ ທອງລຸນ ສີສຸລິດ ເກີດຈາກຄອບຄົວຊາວໄຮ່ນາທຸກຍາກຄອບຄົວໜຶ່ງ ຂອງບ້ານນາຈອນ ຕາແສງສຸບຮາວ ເມືອງຊຽງຄໍ້ ແຂວງຫົວພັນ. ແຕ່ວ່າບ່ອນທີ່ເກີດຕົກຟາກຂອງເພິ່ນແທ້ໆນັ້ນ ຊ້ຳຍັງບໍ່ໄດ້ເກີດໃນບ້ານຕາມປົກກະຕິ, ແຕ່ກັບເກີດຢູ່ໃນປ່າເລິກ ແຄມຍອດຫ້ວຍນ້ຳນ້ອຍໆແຫ່ງໜຶ່ງ. ຍ້ອນເວລານັ້ນສົງຄາມໂລກຄັ້ງທີ 2 ກຳລັງເຖິງຈຸດສຸດທ້າຍ. ພໍ່ແມ່ຂອງທ່ານໄດ້ອົບພະຍົບຈາກບ້ານເຂົ້າໄປໃນປ່າເລິກ, ອາໄສປ່າດົງເພື່ອລີ້ໄພຈາກການຖິ້ມລະເບີດ, ເຊິ່ງປ່າດົງເລິກນັ້ນ ໄທບ້ານເອີ້ນກັນວ່າເຂົາລຸງ. ແມ່ຂອງທ່ານໄດ້ຖືພາທ່ານຢູ່ທີ່ນັ້ນ ແລະ ໄດ້ໃຫ້ກຳເນີດທ່ານຢູ່ທີ່ນັ້ນໃນປີຕໍ່ມາ. ພາຍຫຼັງສົງຄາມສິ້ນສຸດລົງ ຈຶ່ງໄດ້ກັບຄືນສູ່ບ້ານເດີມ. ການເກີດລູກໃນປ່າ, ຄວາມຂາດເຂີນທາງດ້ານຕ່າງໆ ອາດບໍ່ສາມາດນຶກໄດ້. ບໍ່ມີແພດໝໍ, ບໍ່ມີຢາ, ບໍ່ມີໝໍຕຳແຍ. ແມ່ຂອງທ່ານເກີດເອົາເອງ. ພີ່ນ້ອງຊ່ວຍກັນຕັດໄຊບື ແລ້ວເອົາໄປເຊັດລ້າງດ້ວຍນ້ຳຈາກຫ້ວຍ. ບົວລະບັດຂັດສີຕາມຄອງເດີມທີ່ເຄີຍປະຕິບັດມາ ຕາມພາສາຂອງຊາວໄຮ່ນາ. ແຕ່ກໍໂຊກດີທີ່ທ່ານສາມາດມີຊີວິດລອດມາໄດ້ ແລະ ໃຫຍ່ຂຶ້ນມາມີຊີວິດຈົນເທົ່າທຸກວັນນີ້. ທ່ານ ທອງລຸນ ບໍ່ແມ່ນລູກຊາຍຄົນດຽວຂອງພໍ່ແມ່. ຄວາມຈິງແລ້ວ ພໍ່ແມ່ຂອງທ່ານມີລູກສອງຄົນ ແລະ ເອື້ອຍໜຶ່ງຄົນ ແຕ່ບໍ່ໄດ້ລ້ຽງ. ອາຍຸພວກເພິ່ນໄດ້ 3 ເດືອນ, 5 ເດືອນ, 9 ເດືອນກໍໄດ້ເສຍຊີວິດ. ພໍ່ແມ່ຂອງທ່ານທົນທຸກທໍລະມານຕໍ່ການຕາຍຂອງລູກນ້ອຍຢ່າງພັນລະນາບໍ່ໄດ້, ແຕ່ກໍບໍ່ຮູ້ວ່າຈະເພິ່ງພາອັນໃດ. ມີທາງດຽວກໍຕ້ອງໄປຫາໝໍດູໝໍມໍທີ່ມີຊື່ສຽງໃນບ້ານນາຈອນນັ້ນ. ກ່ອນຈະໄປຫາ ກໍຕ້ອງມີຂັ້ນຕອນພິທີຕ່າງໆເສຍກ່ອນ. ພໍໄປຫາເພິ່ນແລ້ວ, ເພິ່ນກໍຕົກລົງເຮັດພິທີກວດສອບເບິ່ງວ່າ ເຫດຜົນຫຍັງລູກສາມຄົນເກີດມາຈຶ່ງຕາຍ. ຫຼາຍມື້ຕໍ່ມາ ໝໍດູຕັ້ງຄ່າຍຂຶ້ນຕາມກົດຂອງໝໍ. ພໍສຳເລັດພິທີແລ້ວ, ໝໍດູກໍໄດ້ເວົ້າວ່າ ຜົວເມຍພວກເຈົ້າທັງສອງແມ່ນບໍ່ສາມາດມີລູກໄດ້, ຖືວ່າແພ້ລູກ. ຖ້າເກີດລູກອອກມາອີກກໍຕ້ອງຕາຍອີກ, ເພາະຖືກອຳນາດສິ່ງສັກສິດກຳນົດໄວ້ແລ້ວວ່າ ຜົວເມຍພວກເຈົ້າແມ່ນຂັດຂວາງຕໍ່ການມີລູກ. ຈາກນັ້ນພໍ່ແມ່ຂອງທ່ານກໍຖາມໝໍດູຕໍ່ວ່າ ແລ້ວຈະມີວິທີໃດແກ້ເຂັດແກ້ຂວາງນີ້ໄດ້? ເພາະວ່າຄວາມຢາກມີລູກເປັນຄວາມປາດຖະໜາສູງສຸດຂອງຊີວິດພວກເຮົາ. ໝໍດູເຮັດພິທີສ່ຽງຊີຕໍ່ປະມານ 30 ນາທີ ແລ້ວຫັນມາຕອບພໍ່ແມ່ຂອງທ່ານວ່າ ມີສອງທາງເລືອກ. ທາງເລືອກທີໜຶ່ງ ໃຫ້ຜົວເມຍພວກເຈົ້າປະຮ້າງກັນຊາ, ຜົວຫາເມຍໃໝ່, ເມຍຫາຜົວໃໝ່, ໂອກາດມີລູກໄດ້ ແລະ ລ້ຽງໄດ້ແມ່ນມີສູງ. ໃນກໍລະນີໄປຂໍເອົາລູກຄົນອື່ນມາລ້ຽງເປັນລູກບຸນທຳ ກໍມີຄວາມສ່ຽງຢູ່, ເພາະມີໂອກາດເສຍຊີວິດໄດ້ເໝືອນກັນ. ທາງເລືອກທີສອງ ຕ້ອງເຮັດພິທີກຳທາງໄສຍະສາດຂະໜາດໃຫຍ່, ຕ້ອງໄດ້ຂ້າຄວາຍໜຶ່ງໂຕ, ໝູສອງໂຕ, ໄກ່ຫ້າໂຕ ເພື່ອໃຫ້ໝໍເຍົານຳເອົາວິນຍານຂອງພວກເຈົ້າທັງສອງຂຶ້ນໄປຂໍລູກນຳເທວະດາຟ້າແທນ. ຖ້າຫາກເພິ່ນໃຫ້ລູກມາໄດ້, ເພິ່ນຈະຕັ້ງເງື່ອນໄຂຕ່າງໆຂຶ້ນມາ, ຫວັງວ່າຜົວເມຍພວກເຈົ້າຈະຮັບເງື່ອນໄຂນັ້ນໄດ້. ຖ້າຮັບເງື່ອນໄຂທີ່ເພິ່ນບົ່ງລົງມາບໍ່ໄດ້ ກໍເປັນອີກເລື່ອງໜຶ່ງ. ພໍ່ແມ່ຂອງທ່ານຮັບເອົາທາງເລືອກທີສອງທັນທີ, ຈະຍອມເຮັດທຸກຢ່າງຕາມໝໍໃຫ້ຄຳແນະນຳ. ສອງສາມມື້ຕໍ່ມາ, ພໍ່ແມ່ຂອງທ່ານກໍໄປຫາໝໍເຍົາ ທີ່ມີຊື່ສຽງທີ່ສຸດໃນບ້ານ ແລະ ບ້ານອ້ອມຂ້າງ, ເຊິ່ງເປັນຜູ້ໃຫຍ່ໃນບ້ານ, ທັງເປັນອ້າຍໃຫຍ່ລູກອ້າຍລູກນ້ອງຂອງພໍ່ຂອງທ່ານອີກ. ພໍ່ຂອງທ່ານນຳເອົາຄຳເຫັນຂອງໝໍມໍໄປເລົ່າສູ່ເພິ່ນຟັງ. ເພິ່ນກໍຮັບປາກວ່າຈະເຮັດພິທີຕາມທີ່ໝໍມໍສະເໜີໃຫ້, ແຕ່ຕ້ອງຊອກຫາມື້ຫາຍາມທີ່ດີເສຍກ່ອນ. ຕໍ່ມາໜຶ່ງອາທິດ, ພິທີກໍໄດ້ເລີ່ມຕົ້ນຂຶ້ນ, ກິນເວລາ 2 ວັນ 2 ຄືນ. ໃນທີ່ສຸດ, ຜູ້ເຫັນເຫດການໄດ້ເລົ່າສູ່ຟັງວ່າ ສິ່ງສັກສິດກໍມາຖືໝໍເສນໃຫຍ່, ຕົນໂຕເພິ່ນສັ່ນ ແລະ ໜ້າແດງ. ເພິ່ນເອົາຜ້າຂາວມັດໃສ່ຫົວ ນັ່ງຂັດຕະໝາດ, ເອົາດາບມາວາງໄວ້ສອງຂາ, ເວົ້າອອກດ້ວຍສຽງສັ່ນໆຊາໆວ່າ ພວກເຈົ້າຢາກໄດ້ລູກເປັນລູກຂອງຕົນເອງແທ້ ບໍ່ໄດ້ດອກ. ພວກເຈົ້າຈະສາມາດເກີດເຂົາອອກມາໄດ້ຊາຍໜຶ່ງຍິງໜຶ່ງ, ແຕ່ເຂົາຈະບໍ່ສາມາດມີຊີວິດໄດ້. ຖ້າພວກເຈົ້າທັງສອງບໍ່ມອບໃຫ້ຜູ້ອື່ນເປັນລູກບຸນທຳ, ຕ້ອງໃຫ້ເຂົາຮຽກຄົນອື່ນເປັນພໍ່ແມ່ ແລະ ໃຫ້ເຂົາເອີ້ນພວກເຈົ້າຜົວເມຍເປັນອາວ, ເປັນອາ, ເປັນລຸງ ຫຼື ເປັນປ້າເທົ່ານັ້ນ. ຕາມຮີດຄອງຂອງຜູ້ທີ່ພວກເຈົ້າມອບໃຫ້ນັ້ນໄປແລ້ວ, ແລະ ລູກຂອງພວກເຈົ້າຕ້ອງໄດ້ເອີ້ນຜູ້ຮັບເອົາເປັນພໍ່ແມ່ຕະຫຼອດຊີວິດ. ມີແຕ່ເຮັດແນວນັ້ນ, ລູກຂອງພວກເຈົ້າທີ່ເກີດມາຈຶ່ງສາມາດມີຊີວິດຍືນຍາວໄດ້. ພໍ່ແມ່ຂອງທ່ານກໍຮັບເອົາໝົດທຸກເງື່ອນໄຂ ແລະ ສັນຍາວ່າຖ້າເກີດອອກມາ ຈະມອບໃຫ້ລຸງໃຫຍ່ ຊື່ລຸງກາຍ, ເຊິ່ງເປັນອ້າຍໃຫຍ່ຂອງພໍ່ຂອງທ່ານ ແລະ ທັງເປັນໝໍເຊັນທີ່ກຳລັງຂໍເອົາລູກມາໃຫ້ເພິ່ນນີ້ ເພື່ອເປັນລູກບຸນທຳ ແລະ ລູກເກີດມາໃນອະນາຄົດນີ້ ຈະເອີ້ນພໍ່ຄິງແມ່ຄິງຂອງເຂົາເປັນອາວ ແລະ ອາຕະຫຼອດໄປ. ດ້ວຍເຫດຜົນນີ້, ທ່ານຈຶ່ງເອີ້ນພໍ່ແມ່ຄິງວ່າອາວອາ ແລະ ເປັນທີ່ປີຕິຊົມຊື່ນທີ່ສຸດສຳລັບພໍ່ແມ່ຂອງທ່ານ, ເພາະ 2 ປີຕໍ່ມາ, ທ່ານກໍໄດ້ຖືກກຳເນີດອອກສູ່ໂລກນ້ອຍນີ້. ແລະ ໃນເວລາຖືພາ, ພໍ່ແມ່ຂອງທ່ານກໍພະຍາຍາມທະນຸຖະໜອມສຸຂະພາບຮ່າງກາຍ, ທັງພະຍາຍາມນົບໄຫວ້ເທວະດາ, ຂໍນຳສິ່ງສັກສິດທີ່ໃຫ້ເກີດຂຶ້ນມາໃນສິ່ງທີ່ເພິ່ນປາດຖະໜາ. ພາຍຫຼັງທີ່ທ່ານກຳເນີດໃນວັນທີ 10 ເດືອນພະຈິກ ປີ 1945, ອີກ 5 ປີຕໍ່ມາ, ນ້ອງສາວຂອງທ່ານ ຊື່ວ່ານາງປີດ ກໍໄດ້ຖືກກຳເນີດຕາມມາ ແລະ ມີຊີວິດຢູ່ຈົນເທົ່າທຸກວັນນີ້. ໃນເວລາຍັງນ້ອຍ, ທ່ານເຈັບປ່ວຍຢູ່ເປັນປະຈຳ, ບາງຄັ້ງກໍເກືອບເອົາຊີວິດບໍ່ລອດ. ມີຄັ້ງໜຶ່ງ, ເວລານັ້ນອາຍຸທ່ານປະມານ 4 ປີກວ່າ, ທ່ານສະຫຼົບໄປເກືອບຊົ່ວໂມງຍ້ອນໄຂ້ຂຶ້ນ, ແຕ່ກໍຄືນມາໄດ້. ພໍ່ແມ່ ແລະ ຍາດພີ່ນ້ອງຂອງທ່ານ ປຸ້ມໃສ່ຮ້ອງໃສ່ບາບບົນ, ຈູດເຜົາຂົນໝູຂົນໄກ່ ຂໍນຳຜີ ວ່າຢ່າເອົາຊີວິດຂອງເພິ່ນໄປ, ຂໍໃຫ້ເອົາຄືນມາ ແລະ ມື້ໃດດີຂຶ້ນແລ້ວຈະຂ້າໝູຂ້າໄກ່ໃຫ້ຜີກິນທັນທີ. ຊີວິດເປັນແບບນີ້, ທ່ານຈຶ່ງນຶກອອກວ່າ ອ້າຍສອງຄົນ ແລະ ເອື້ອຍຄົນໜຶ່ງທີ່ເກີດມາແລ້ວຕາຍໄປນັ້ນ ກໍອາດແມ່ນຍ້ອນບໍ່ມີສຸຂະອະນາໄມ, ລ້ຽງຕາມເປັນຕາມເກີດ. ເມື່ອມີການເຈັບເປັນ ກໍບໍ່ມີຢູກຢາປິ່ນປົວ, ມີແຕ່ເສັນເຍົາບາບບົນແບບໄສຍະສາດເປັນຫຼັກ ຕາມຄວາມເຄີຍຊິນເຊື່ອຖືໄປນັ້ນ. ທ່ານເປັນເດັກນ້ອຍທີ່ລ້ຽງຍາກທີ່ສຸດ, ເປັນລູກຊາຍດຽວ, ພໍ່ແມ່ເອົາໃຈວ່າເປັນລູກພະເຈົ້າໂປດລົງມາເກີດ. ອັນນັ້ນເປັນຄວາມເຊື່ອຖືທີ່ຕິດພັນກັບຄວາມລ້າຫຼັງຂອງສັງຄົມດັ້ງເດີມ ທີ່ບໍ່ມີທາງອອກໃນຫຼັກວິທະຍາສາດນັ້ນເອງ. ນອກຈາກມັກໄຂ້, ເຈັບໄຂ້ໄດ້ປ່ວຍແລ້ວ, ຍັງເປັນຄົນຂັດສົນ, ມັກແອ່ວ, ມັກຂັດໃຫ້ພໍ່ແມ່, ຢາກໄດ້ຢາກເຮັດຫຍັງຕາມໃຈຕົນເອງ ແລະ ບັງຄັບໃຫ້ແມ່ຕ້ອງເຮັດຕາມ. ເມື່ອທ່ານໃຫຍ່ຂຶ້ນມາຮອດໄວເຂົ້າໂຮງຮຽນ, ແຕ່ກໍບໍ່ມີໂຮງຮຽນໃຫ້ຮຽນ, ເພາະປະເທດຊາດຍັງຢູ່ໃນສົງຄາມຮຸກຮານຂອງຕ່າງຊາດ. ຈົນເຖິງອາຍຸປະມານ 10 ປີ ຈຶ່ງມີໂຮງຮຽນຫ້ອງ ປ.1 ຢູ່ບ້ານ, ຈຶ່ງເຂົ້າຮຽນໄດ້ແຕ່ບໍ່ປົກກະຕິ, ເພາະສົງຄາມຕ້ອງປົບໜີເຂົ້າປ່າເລື້ອຍໆ. ເວລາກ່ອນເຂົ້າຮຽນ ຫຼື ເວລາກຳລັງຮຽນຢູ່ກໍຕາມ, ທ່ານໄດ້ເຮັດວຽກຊ່ວຍພໍ່ແມ່ແຕ່ອາຍຸຍັງນ້ອຍ, ຊອກຢູ່ຫາກິນ, ຊ່ວຍເຮັດນາລ້ຽງນ້ອງ ແລະ ຍາດເວລາຮຽນໜັງສືດ້ວຍຕົນເອງ. ຍາມບໍ່ມີຄູສອນກໍເຮັດວຽກສາລະພັດ ເພາະສົງສານພໍ່ແມ່. ພໍ່ຂອງທ່ານສຸຂະພາບບໍ່ຄ່ອຍແຂງແຮງ, ແມ່ຂອງທ່ານຕ້ອງແບກຫາບທຸກວຽກງານຂອງຄອບຄົວ. ສະພາບແວດລ້ອມຕ່າງໆ ພາໃຫ້ທ່ານເປັນຄົນຮູ້ຄົ້ນຄິດມາແຕ່ນ້ອຍ, ມັກສົນໃຈ, ມັກຖາມ. ບວກກັບພໍ່ແມ່ຂອງທ່ານເປັນຄົນດີ ແລະ ເປັນທີ່ນັບຖືຂອງຊາວບ້ານ. ເພິ່ນໄດ້ເປັນແບບຢ່າງອັນດີ ແລະ ອົບຮົມສັ່ງສອນທ່ານ. ທ່ານຈຶ່ງກາຍເປັນນັກຮຽນດີ, ຮຽນເກັ່ງຢູ່ໃນຫ້ອງຕະຫຼອດເວລາ. ຫຼັງຈາກຮຽນຈົບຊັ້ນ ປ.1 ຢູ່ບ້ານ ແລະ ມາຮຽນຢູ່ຕາແສງ ຈົນຈົບ ປ.5 ດ້ວຍຄະແນນດີຕະຫຼອດມາ. ເສັ້ນທາງຈາກບ້ານນາຈອນໄປໂຮງຮຽນປະຖົມສຶກສາທີ່ບ້ານໜອງຫ່ານ, ຕາແສງສົບຮາວ, ມີຄວາມໄກປະມານ 4 ກິໂລແມັດກວ່າເທົ່ານັ້ນ, ແຕ່ເປັນເສັ້ນທາງຍ່າງ ຜ່ານປ່າດົງ, ຜ່ານທົ່ງນາ ແລະ ໄດ້ລຽບໄປຕາມລຳນ້ຳມ່າ ແລະ ໄດ້ຂ້າມນ້ຳມ່າໄປຟາກເບື້ອງຕາເວັນອອກ ຈຶ່ງຈະເຖິງໂຮງຮຽນ. ແຕ່ວັນຈັນເຖິງວັນເສົາ, ທ່ານຕ້ອງໄດ້ໄປກັບແບບນັ້ນທຸກໆມື້. ແມ່ຂອງທ່ານຕື່ນນອນແຕ່ 3 ໂມງເຊົ້າທຸກມື້. ແນ່ນອນເວລານັ້ນບໍ່ມີໃຜມີໂມງກະຕວງຕາມສຽງໄກ່ຂັນ. ຕາມປົກກະຕິ, ໄກ່ຂັນທິດຮອບເດິກແມ່ນປະມານ 3 ໂມງເຊົ້າ, ໄກ່ຂັນກາງແມ່ນ 4 ໂມງ, ໄກ່ຂັນສາມແມ່ນໃກ້ຈະແຈ້ງ. ພໍໄດ້ຍິນໄກ່ຂັນ, ແມ່ກໍລຸກດັງໄຟໜຶ້ງເຂົ້າ, ລົງໄປຕຳເຂົ້າຢູ່ກ້ອງຕະລ່າງ. ມື້ໃດຫາອາຫານເປັນປາຊີ້ນ, ກໍໄດ້ປີ້ງຈີ່ໃສ່ຕິບເຂົ້າໜຽວພ້ອມແຈ່ວ ໃຫ້ທ່ານໄປໂຮງຮຽນ. ຕິບເຂົ້າ ແລະ ອາຫານທີ່ມີເລັກນ້ອຍຢູ່ໃນນັ້ນ ຕ້ອງໃຫ້ກິນກຸ້ມໝົດມື້, ເຂົ້າເຊົ້າແລ້ວເຂົ້າງາຍ. ຮຽນແລ້ວກໍຍ່າງກັບບ້ານ, ເຮັດແນວນັ້ນເປັນປະຈຳຮອດພັກໂຮງຮຽນ. ວັນອາທິດເຮັດວຽກຊ່ວຍພໍ່ແມ່ ເຮັດນາເຮັດໄຮ່, ຍັງເຮັດສວນຄົວ, ຫາຟືນຫາອາຫານມາໄວ້ໃຫ້ກຸ້ມຫຼາຍມື້. ເບື້ອງຕົ້ນເດັກນ້ອຍລຸ້ນດຽວ ຫຼື ລຸ້ນອ້າຍລຸ້ນນ້ອງຂອງທ່ານຢູ່ບ້ານນາຈອນ ກໍມີປະມານ 20 ຫາ 30 ຄົນໄປຮຽນນຳກັນ. ແຕ່ວ່າແຕ່ລະອາທິດກໍເລີ່ມຫາຍໄປເທື່ອລະຄົນສອງຄົນ. ໃນທີ່ສຸດໄຕມາດທີສອງກໍຍັງເຫຼືອແຕ່ສອງສາມຄົນ. ໄຕມາດສຸດທ້າຍຍັງເຫຼືອແຕ່ທ່ານຄົນດຽວທ່ຽວໄປໂຮງຮຽນ, ເພາະເຂົາຖືວ່າການຮຽນຈະບໍ່ຊ່ວຍໃຫ້ເຂົາໄດ້ຫຍັງມາ. ເຂົາຈະຢູ່ເຮັດໄຮ່ເຮັດນາຊ່ວຍພໍ່ແມ່ຈະດີກວ່າ. ແຕ່ພໍ່ແມ່ຂອງທ່ານບໍ່ຄິດແນວນັ້ນ, ເພິ່ນຊຸກຍູ້ໃຫ້ທ່ານຮຽນ ແລະ ໃນເມື່ອເຫັນທ່ານໄປຮຽນຄົນດຽວ ຢ້ານທ່ານເຫງົາ, ພໍ່ກໍໄດ້ປອບໃຈວ່າ ລູກຢາກຮຽນກໍໃຫ້ລູກຮຽນຕໍ່ໄປ, ພໍ່ແມ່ຈະສົ່ງເສີມບໍ່ໃຫ້ທໍ້ຖອຍ, ເພາະໄທບ້ານເຮົາແມ່ນບໍ່ມີໃຜຮຽນຈົບປະຖົມສຶກສາແມ້ແຕ່ຄົນດຽວ, ຍ້ອນຢ້ານບໍ່ປອດໄພ. ເພິ່ນກໍເວົ້າວ່າ ຖ້າລູກຢາກພັກຢູ່ນຳເຮືອນພີ່ນ້ອງຢູ່ສົບຮາວເລີຍ, ວັນເສົາຈຶ່ງກັບບ້ານ, ພໍ່ຈະເວົ້ານຳພີ່ນ້ອງຢູ່ສົບຮາວໃຫ້ລູກ. ແຕ່ທ່ານກໍບໍ່ສາມາດຢູ່ໄດ້ ເພາະເປັນຫ່ວງພໍ່ແມ່ ຈຶ່ງຍັງທ່ຽວໄປມາຄືເກົ່າຢູ່. ຍ້ອນປະເທດຊາດບ້ານເມືອງຍັງຢູ່ໃນເງື່ອນໄຂຫຍຸ້ງຍາກ, ໃນພາວະສົງຄາມ, ບາງຄັ້ງກໍມີສັນຕິພາບແຕ່ບໍ່ໝັ້ນທ່ຽງ. ເງື່ອນໄຂຕ່າງໆກໍເຕັມໄປດ້ວຍຄວາມສ່ຽງ. ແຕ່ການໄດ້ເຂົ້າໂຮງຮຽນເປັນຄວາມປາດຖະໜາອັນແຮງກ້າຂອງທ່ານຕັ້ງແຕ່ໄວເຍົາ. ພໍ່ແມ່ຂອງທ່ານເຮັດທຸກຢ່າງອຳນວຍໃຫ້ທ່ານໄດ້ສືບຕໍ່ຮ່ຳຮຽນ. ທ່ານກໍມີຄວາມພະຍາຍາມສູງ. ທຸກໆມື້ຕື່ນແຕ່ເຊົ້າມາ, ອາໄສແສງໄຟທີ່ແມ່ກຳລັງໜຶ້ງເຂົ້າຢູ່ໃນຂີ້ໄຟ, ທ່ານໄດ້ທ່ອງບົດຮຽນ, ເຮັດວຽກບ້ານ, ທັງດູແລໄຮ່ເຂົ້າໃຫ້ແມ່. ຮອດເວລາເຂົ້າສຸກ, ກໍໃຫ້ເອີ້ນແມ່ຈາກຄົກຕຳເຂົ້າຢູ່ກ້ອງຕະລ່າງມາວິວເຂົ້າ, ແລ້ວເອົາເຂົ້າໃສ່ຕິບໃຫ້. ພໍແຕ່ແຈ້ງເຫັນທາງໄປ, ກໍໄດ້ອອກຈາກເຮືອນຍ່າງໄປໂຮງຮຽນຄົນດຽວທຸກໆມື້. ໄລຍະທາງ 4 ຫາ 5 ກິໂລແມັດນັ້ນ ໃຊ້ເວລາຊົ່ວໂມງກວ່າໆ. ແຕ່ທ່ານກໍບໍ່ຮູ້ສຶກອິດເມື່ອຍພໍເທົ່າໃດ ແລະ ບໍ່ເຫງົາ, ເພາະທັງຍ່າງທັງທ່ອງບົດທ່ອງຂຶ້ນໃຈ ທີ່ຈະກວດຄູ່ກວດກາໃນຕະຫຼອດທາງ. ມັນສ່ຽງແດ່ກໍແມ່ນເວລາຈະຂ້າມແມ່ນ້ຳມາໄປຟາກເບື້ອງນັ້ນ. ບາງຄັ້ງບໍ່ມີເຮືອຂ້າມ, ບາງຄັ້ງເຮືອຢູ່ຟາກນັ້ນ, ຖ້າບໍ່ມີຄົນຂ້າມມາ, ຢ້ານບໍ່ທັນໂຮງຮຽນ, ກໍຕ້ອງໄດ້ແກ້ເຄື່ອງນຸ່ງ ແລະ ເອົາເຄື່ອງຮຽນ, ສົ້ງເສື້ອປະໄວ້ຟາກນ້ຳເບື້ອງນີ້, ລອຍໄປ, ເອົາເຮືອພາຍຢູ່ເບື້ອງນັ້ນກັບມາເອົາເຄື່ອງ, ແລ້ວພາຍໄປຫາຟາກນັ້ນ ເພື່ອໃຫ້ທັນໂຮງຮຽນ. ເຕັມທີແຕ່ຍາມໜາວ ເວລານ້ຳນອງ ແລະ ບາງເທື່ອທ່ານຕ້ອງໄດ້ຂາດໂຮງຮຽນ ແລະ ຍ່າງກັບຄືນບ້ານດ້ວຍຄວາມຜິດຫວັງ. ມີຄັ້ງໜຶ່ງລະດູຝົນ, ຝົນກໍຕົກໜັກ, ແມ່ນ້ຳມານອງແຮງ, ນ້ຳໄຫຼຊ່ຽວ, ພ້ອມດ້ວຍຂອນໄມ້ໄຫຼນອງ, ເຮືອກໍບໍ່ສາມາດຂ້າມໄປໄດ້. ທ່ານກໍເລີຍໄປຫາເຮືອນແມ່ເຖົ້າຂອງແມ່ຂອງທ່ານ, ຂໍອາໄສນອນຄ້າງຢູ່ເຮືອນເພິ່ນ ເພື່ອໄປໂຮງຮຽນໃນມື້ຕໍ່ໄປ ແລະ ລໍຖ້າໃຫ້ກະແສນ້ຳນອງຄ່ອຍໆຫຼຸດລົງ, ມື້ໃດສາມາດກັບບ້ານໄດ້ຈຶ່ງຄ່ອຍກັບ. ແມ່ເຖົ້າດີໃຈຫຼາຍທີ່ຫຼານໄດ້ມາຢູ່ນຳ, ເພິ່ນທະນຸຖະໜອມຮັກແພງທ່ານ ຄືຫຼານຄີງຂອງທ່ານ. ເພິ່ນບອກກັບທ່ານວ່າ ບໍ່ໃຫ້ຫຼານຂ້າມນ້ຳມາເດັດຂາດ ເພາະມັນອັນຕະລາຍ. ຢູ່ກັບແມ່ເຖົ້າພໍ່ເຖົ້າ. ແນ່ນອນພໍ່ແມ່ຈະເປັນຫ່ວງ, ແຕ່ເພິ່ນຄົງຮູ້ວ່າຢູ່ກັບແມ່ເຖົ້າແລ້ວ ເພິ່ນກໍຈະອຸ່ນໃຈ. ທ່ານອົດທົນຢູ່ໄດ້ແຕ່ສອງມື້. ມື້ທີສາມ ທ່ານໄປຈອບເບິ່ງນ້ຳມາ, ເຫັນຄ່ອຍໆຫຼຸດລົງແດ່, ຂອນໄມ້ກໍບໍ່ຫຼາຍ. ທ່ານໄດ້ເຫັນເຮືອລຳໜຶ່ງຖືກມັດຕິດກັບຂອນໄມ້ໄວ້, ແຕ່ບໍ່ມີໄມ້ພາຍ. ພາຍຫຼັງເລີກຮຽນແລ້ວ, ທ່ານຕັດສິນໃຈຕັດໄມ້ເຮັດໄມ້ພາຍເອງ ແລະ ໄປແກ້ເຊືອກເອົາເຮືອນ້ອຍລຳນັ້ນ, ດຶງມັນຂຶ້ນເທິງຫົວແກ້ງປະມານ 5 ຫາ 600 ແມັດ, ແລ້ວພາຍຕັດແກ້ງມຸ່ງໄປຝັ່ງນັ້ນເພື່ອກັບບ້ານ. ທ່ານພາຍຢ່າງເອົາເປັນເອົາຕາຍ ເພື່ອບໍ່ໃຫ້ເຮືອຕົກລົງແກ້ງອັນຕະລາຍ. ເພາະວ່າຖ້າເຮືອ ແລະ ທ່ານຕົກລົງແກ້ງນ້ຳຊ່ຽວຂາດ, ບໍ່ມີຫວັງຈະມີຊີວິດລອດໄດ້ ເພາະນ້ຳຈະຜັນເອົາທັງເຮືອ ແລະ ທ່ານລົງພື້ນ ແລະ ຕຳໃສ່ກ້ອນຫີນ. ເຮືອລຳນັ້ນກໍຈະຫັກພັງໄປໝົດ, ສ່ວນທ່ານກໍມີໂອກາດຕາຍລູກດຽວ. ແຕ່ເປັນຈັ່ງບຸນ, ທ່ານສາມາດຂ້າມພົ້ນໄດ້. ຫ່າງຈາກແກ້ງປະມານ 30 ແມັດ, ທ່ານກໍສາມາດຈອດເຮືອ ແລະ ມັດຕິດຕົ້ນໄມ້ໄວ້, ຟ້າວແລ່ນກັບບ້ານນາຈອນ ຈົນມືດຈຶ່ງຮອດບ້ານ. ພໍເຖິງບ້ານ, ພໍ່ແມ່ຂອງທ່ານທັງດີໃຈທັງຕົກໃຈວ່າ ລູກຂອງຕົນສາມາດເອົາຕົວລອດມາໄດ້ແນວໃດ. ພໍດີມື້ນັ້ນເປັນວັນເສົາ, ມື້ຕໍ່ມາເປັນວັນອາທິດ. ທ່ານວ່າຈະໄປເຮັດວຽກຊ່ວຍພໍ່ແມ່ເໝືອນເດີມ, ແຕ່ເພິ່ນບໍ່ໄດ້ໃຫ້ໄປໃສ, ເອີ້ນໃຫ້ພີ່ນ້ອງໄທບ້ານມາສູ່ຂວັນໃຫ້ ແລະ ກິນເຂົ້ານຳກັນມ່ວນຊື່ນ. ໃຜກໍຖາມທ່ານວ່າ ເປັນຫຍັງຈຶ່ງສ່ຽງອັນຕະລາຍມາແນວນີ້? ທ່ານຕອບວ່າ ຍ້ອນຄິດຮອດເຮືອນ, ຄິດຮອດພໍ່ແມ່ ແລະ ນ້ອງຫຼາຍໂພດ, ຈຶ່ງຕັດສິນໃຈສ່ຽງແບບນັ້ນ. ຫຼາຍຄົນເຕືອນທ່ານວ່າ ບໍ່ຄວນສ່ຽງແບບນີ້ອີກ. ຄິດຮອດກໍຈິງ, ແຕ່ຖ້າເຄາະຮ້າຍຖືກອັນຕະລາຍຕໍ່ຊີວິດ, ເລື່ອງກໍຍິ່ງຈະເປັນເລື່ອງໃຫຍ່, ບໍ່ສາມາດເອົາຄືນໄດ້. ທ່ານຮູ້ສຶກຜິດ ແລະ ຮັບສາລະພາບວ່າ ອັນນີ້ບໍ່ແມ່ນການຕັດສິນໃຈທີ່ດີ ແລະ ຖືກຕ້ອງເລີຍ. ເຖິງແມ່ນວ່າທ່ານຈະຜ່ານພົ້ນວິກິດຄັ້ງນີ້ໄດ້, ພໍ່ແມ່ທັງຕົກໃຈທັງດີໃຈ, ແຕ່ແມ່ເຖົ້າຂອງທ່ານຢູ່ສົບຮາວ ກັບກິນບໍ່ແຊບ, ນອນບໍ່ຫຼັບ, ຍ່າງລຽບນ້ຳມ່າ, ຮ້ອງໄຫ້ຫາທ່ານຕັ້ງສອງສາມມື້. ຢາກຮູ້ວ່າທ່ານໄປຢູ່ໃສ, ຕົກຢູ່ໃນສະພາບໃດ, ກໍບໍ່ຮູ້ຂ່າວ, ເພາະບໍ່ມີໃຜທ່ຽວໄປທ່ຽວມາໄດ້ ລະຫວ່າງບ້ານນາຈອນກັບບ້ານສົບຮາວ ຍ້ອນນ້ຳນອງຈົນຮອດສາມສີ່ມື້. ຕໍ່ມາທ່ານຈຶ່ງໄດ້ໄປໂຮງຮຽນປົກກະຕິໄດ້. ແລ້ວທ່ານແລ່ນໄປຫາແມ່ເຖົ້າກ່ອນເຂົ້າໂຮງຮຽນ. ເພິ່ນສະອື້ນໄຫ້ ແລະ ທ່ານກໍກອດເອົາເພິ່ນ ທັງສະອື້ນໄຫ້ເໝືອນກັນ ແລະ ທ່ານກໍໄດ້ຂໍໂທດນຳເພິ່ນ ທັງຮັບສາລະພາບຄວາມຜິດພາດນັ້ນ ເພາະບໍ່ໄດ້ບອກເພິ່ນ ແລະ ໄດ້ລັກລອບໜີ, ເຫດຜົນກໍຢ້ານເພິ່ນບໍ່ອະນຸຍາດ. ແຕ່ຄວາມຄິດຮອດພໍ່ແມ່ ແລະ ນ້ອງ ມັນບໍ່ສາມາດສະກັດກັ້ນໄວ້ໄດ້. ແມ່ເຖົ້າຂອງທ່ານເຂົ້າໃຈຫຼານ. ເພິ່ນມີແຕ່ບອກວ່າ ເທື່ອໜ້າໃຫ້ບອກແມ່ເຖົ້າແດ່ ເພາະແມ່ເຖົ້າເປັນຫ່ວງຫຼານທີ່ສຸດ. ທ່ານ ທອງລຸນ ສີສຸລິດ ຮຽນຈົບຊັ້ນ ປ.2 ແລະ ເສັງຂຶ້ນ ປ.3 ດ້ວຍຄະແນນດີ ແລະ ເປັນນັກຮຽນດີເດັ່ນ. ເຊິ່ງໃນເວລາຮຽນ, ທ່ານໄດ້ເປັນທີ່ຮັກຂອງຄູ ແລະ ໝູ່ເພື່ອນທີ່ຮຽນລຸ້ນດຽວກັນ ແລະ ໄດ້ຮັບການຊ່ວຍເຫຼືອຈາກໝູ່ຄູ່ໃນເວລາທີ່ອັດຕະຂັດ. ເປັນຕົ້ນຄືຄົນອິດສາບັງບຽດລັດຕີ, ສ້າງເລື່ອງນັ້ນເລື່ອງນີ້ໃສ່ທ່ານ. ທ່ານກໍເປັນຄົນມີໄຫວພິບ, ບໍ່ໃຫ້ໃຜເຮັດຫຍັງເພື່ອທຳຮ້າຍຂົ່ມເຫງຢຽບຢາມທ່ານໄດ້. ຍ້ອນທ່ານພະຍາຍາມຊ່ວຍເຂົາໃນການຮຽນ. ພວກເຂົາບາງຄົນເປັນຄົນທີ່ມາຈາກຄອບຄົວທີ່ຖານະດີແດ່, ແຕ່ເຂົາຮຽນອ່ອນ, ບໍ່ສົນນຳການຮຽນພໍເທົ່າໃດ. ແຕ່ທ່ານພະຍາຍາມຊ່ວຍພວກເຂົາໃຫ້ລອດຈາກການລົງໂທດຂອງຄູດ້ວຍຫຼາຍແບບ. ໃນທີ່ສຸດ, ໃຜໆກໍຮັກທ່ານ. ມີໄລຍະໜຶ່ງທ່ານຮຽນຢູ່ຫ້ອງ ປ.3 ຍັງອີກໄຕມາດໜຶ່ງຈະເສັງຂຶ້ນ ປ.4. ພໍດີໄລຍະນັ້ນຄອບຄົວຖືກອັດຕະຂັດ. ແມ່ຂອງທ່ານລົ້ມປ່ວຍເປັນເວລາຍາວນານ. ພໍ່ກໍບໍ່ແຂງແຮງ. ນ້ອງສາວຂອງທ່ານທອງລຸນກໍຍັງນ້ອຍ, ບໍ່ສາມາດແບກຫາມວຽກໄຮ່ການນາເຮືອນຊານໄດ້. ທ່ານທອງລຸນຈຳເປັນຕ້ອງຕັດສິນໃຈລາພັກຮຽນເປັນເວລາ 3 ເດືອນ. ເວລານັ້ນອາຍຸທ່ານໄດ້ປະມານ 12 ປີແລ້ວ. 3 ເດືອນເຕັມທີ່ເຕັມໄປດ້ວຍຄວາມລຳບາກທັງຮ່າງກາຍ ແລະ ຈິດໃຈ. ທ່ານທອງລຸນໄດ້ທຸ່ມເທເຫື່ອແຮງເພື່ອຊ່ວຍເຫຼືອແມ່, ປິ່ນປົວຮັກສາສຸຂະພາບດ້ວຍການໄປຊອກຢາພື້ນເມືອງຢູ່ໃນປ່າດົງມາປຸງຕົ້ມໃຫ້ແມ່ຂອງທ່ານ. ວ່າແຕ່ຜູ້ໃດບອກວ່າອັນໃດດີ, ທ່ານກໍໄປຊອກໃຫ້ໄດ້. ຍັງຕ້ອງໄດ້ໄຖນາ, ຄາດນາ, ເຮັດວຽກເຮືອນ, ໄປຫາໝໍຜີໝໍເຍົາ, ຊອກໝູຊອກໄກ່ມາທຳພິທີຕ່າງໆນານາ ເພື່ອກູ້ເອົາຊີວິດແມ່. ແຕ່ການເຈັບເປັນຂອງແມ່ນັ້ນກໍບໍ່ດີຂຶ້ນ. ທ່ານທອງລຸນໄດ້ຕັດສິນໃຈໄປຫາໝໍຢູ່ທີ່ຕາແສງສົບຮາວ. ເພິ່ນເປັນຄົນດຽວໃນຕາແສງທີ່ຮູ້ຈັກກວດຄົນເຈັບ ແລະ ວາງຢາໃຫ້ກິນ, ສັກຢາໄດ້, ເພາະເພິ່ນຮຽນຈົບແພດຊັ້ນຕົ້ນຈາກເມືອງຊຽງຄໍ້ມາໄດ້ 2 ປີແລ້ວ. ທ່ານທອງລຸນໄດ້ເລົ່າອາການເຈັບຂອງແມ່ສູ່ໝໍຟັງ. ເພິ່ນກໍອົດສາຍ່າງໄປຮອດເຮືອນຂອງທ່ານທອງລຸນ ເພື່ອກວດເບິ່ງສະພາບອາການຂອງຜູ້ເປັນແມ່. ແລ້ວທ່ານໝໍກໍໄດ້ເວົ້າວ່າ ຕ້ອງໄດ້ກິນຢາມື້ໜຶ່ງເທົ່ານັ້ນເມັດ, ສັກຢາເທົ່ານັ້ນເຂັມ ແລະ ອື່ນໆ. ທ່ານທອງລຸນໄດ້ຖາມວ່າ ເອົາໝໍ, ມີຢາຢູ່ໃນຖົງນີ້ບໍ່ ຫຼື ຕ້ອງໄດ້ໄປຫາຊື້? ເພິ່ນຕອບວ່າ ມີແຕ່ສ່ວນໜຶ່ງ, ແຕ່ສ່ວນໜຶ່ງຕ້ອງໄດ້ໄປຊອກຊື້ຢູ່ຊາຍແດນຫວຽດນາມ. ທ່ານທອງລຸນບອກທ່ານໝໍວ່າ ຂໍໃຫ້ເພິ່ນເອົາຢາທີ່ເພິ່ນມີນັ້ນປິ່ນປົວແມ່ໄປກ່ອນ, ສ່ວນອັນອື່ນທີ່ຍັງບໍ່ມີ, ຂໍໃຫ້ໄດ້ຂາຍຄວາຍໃນເຮືອນ, ໄດ້ເງິນຈຶ່ງໄປຊື້ມາ, ເພາະດຽວນີ້ບໍ່ມີເງິນຈະຊື້. ເພິ່ນເຫັນດີ, ແຕ່ຢາຈະໃຊ້ຢູ່ດຽວນີ້ກໍຕ້ອງໄດ້ໃຊ້ເງິນມັດຈຳຈຳນວນໜຶ່ງ. ທ່ານທອງລຸນໄດ້ຂໍນຳທ່ານໝໍວ່າ ຍ້ອນບໍ່ມີເງິນມັດຈຳ, ຂໍໃຫ້ທ່ານໄດ້ໄປຮັບຈ້າງດຳນາປະມານ 2 ວັນເພື່ອເປັນຄ່າຕອບແທນ. ເພິ່ນກໍເຫັນໃຈ ຮັບເອົາເວລາໄປຮັບຈ້າງດຳນາໃຫ້ໝໍ. ທ່ານທອງລຸນໄດ້ຊວນອ້າຍ ເຊິ່ງເປັນລູກຂອງລຸງ ໄປນຳ. ດຳນາໄດ້ 2 ວັນດ້ວຍແຮງງານສອງຄົນ ຈຶ່ງໄດ້ຢາ 10 ເມັດ ແລະ ສອງຫຼອດທີ່ເພິ່ນສັກໃຫ້ແມ່ຂອງທ່ານຢູ່ 2 ວັນ. ພໍ່ຂອງທ່ານທອງລຸນໄດ້ເອົາຄວາຍໄປຂາຍຢູ່ຊາຍແດນຫວຽດນາມ ແລະ ສາມາດຊື້ຢາມາປົວແມ່ຂອງທ່ານທອງລຸນໄດ້ສຳເລັດເປັນເວລາ 3 ເດືອນ. ແມ່ຂອງທ່ານຈຶ່ງຟື້ນຄືນມາເປັນປົກກະຕິ. ຊີວິດໃນຄອບຄົວກໍປ່ຽນກັບມາເໝືອນເດີມ. ສະນັ້ນ, ທ່ານທອງລຸນຈຶ່ງໄດ້ໃຫ້ພໍ່ຂອງທ່ານໄປຫາອຳນວຍການໂຮງຮຽນ ຂໍເຂົ້າໂຮງຮຽນຄືນ. ແຕ່ເພິ່ນໄດ້ເວົ້າວ່າ ຍັງປະມານ 3 ອາທິດເທົ່ານັ້ນຈະເສັງຈົບ ປ.3 ຂຶ້ນ ປ.4 ຖ້າເສັງໄດ້ກໍໄດ້ຂຶ້ນ, ຖ້າເສັງບໍ່ໄດ້ກໍໄດ້ຄ້າງຫ້ອງ. ທ່ານທອງລຸນດີໃຈວ່າຈະໄດ້ຮຽນຄືນ ແລະ ຕັດສິນໃຈເຮັດບົດຮຽນເກົ່າຄືນທີ່ຕົນຂາດໄປ 3 ເດືອນນັ້ນໃຫ້ໝົດ ຢ່າງບໍ່ມີເວລາພັກຜ່ອນ. ໃນທີ່ສຸດ, ທ່ານທອງລຸນກໍສາມາດເສັງຂຶ້ນຫ້ອງ ປ.4 ໄດ້ສຳເລັດ. 2 ປີຕໍ່ມາ, ທ່ານໄດ້ເດີນທາງໄປສອບເສັງຈົບຊັ້ນປະຖົມຢູ່ເມືອງຊຳເໜືອ ທີ່ວ່າການແຂວງຫົວພັນ. ທ່ານທອງລຸນສາມາດຮຽນຈົບຊັ້ນປະຖົມສົມບູນສຳເລັດດ້ວຍຄະແນນອັນດັບດີ, ເຊິ່ງເປັນຊັ້ນຮຽນຈົບຊັ້ນຂອງຊັ້ນຮຽນສູງສຸດເທົ່າທີ່ມີໃນທົ່ວແຂວງຫົວພັນໃນເວລານັ້ນ. ທ່ານທອງລຸນ ແລະ ພໍ່ແມ່ມີຄວາມພູມໃຈຫາອັນປຽບບໍ່ໄດ້. ພາຍຫຼັງກັບຈາກການສອບເສັງຊັ້ນປະຖົມສົມບູນຢູ່ຊຳເໜືອ, ເມື່ອມາເຖິງບ້ານນາຈອນ, ມີມື້ໜຶ່ງຄອບຄົວໄດ້ມີໂອກາດກິນເຂົ້າຮ່ວມພາແລງນຳກັນຢ່າງມ່ວນຊື່ນ. ມີພໍ່ ມີແມ່ ມີນ້ອງສາວ ແລະ ມີອ້າຍລູກຂອງປ້າສອງຄົນມາກິນເຂົ້ານຳກັນ ແລະ ຍັງມີຍາດພີ່ນ້ອງຢູ່ເຮືອນອ້ອມຂ້າງກໍມາ, ນາຍບ້ານກໍມາ, ມີລັກສະນະມາຊົມເຊີຍລູກຫຼານ ທີ່ເປັນຄົນໃນບ້ານນາຈອນຄົນທຳອິດ ທີ່ເສັງຈົບຊັ້ນປະຖົມສົມບູນ ໄດ້ຮັບໃບປະກາສະນີຍະບັດຢ່າງຊົງກຽດ. ອາຫານແລງຄາບນັ້ນມີລາບໄກ່, ຂົ້ວຜັກ, ຕົ້ມໜໍ່ໄມ້ ແລະ ອື່ນໆອີກ. ທ່ານທອງລຸນດີໃຈຫຼາຍ, ໄດ້ເອົາເຫຼົ້າຂາວອອກມາສູ່ພີ່ນ້ອງກິນຢ່າງມ່ວນຊື່ນ. ກິນເຂົ້າໂອ້ລົມກັນໄປມາໃນໄລຍະໜຶ່ງ, ກໍປາກົດວ່າດົກດື່ນ, ຄືຊິປະມານ 8 ໂມງກາງຄືນ. ພໍໄດ້ຍິນສຽງປືນດັງຂຶ້ນຢູ່ທາງຫົວນາພຸ້ນ ແລະ ສຽງປືນສືບຕໍ່ດັງຟົດສະໜັ່ນຂຶ້ນ, ຍິງໂຕ້ຕອບກັນເປັນຮູດໆ. ໝົດທຸກຄົນໃນເຮືອນແລ່ນລົງກ້ອງລ່າງ, ນອນໝູບຢູ່ທີ່ກຳບັງ ເທົ່າທີ່ຈະມີຫາກຳບັງໄດ້. ສຽງປືນສືບຕໍ່ດັງປະມານ 20 ຫາ 30 ນາທີກໍມິດໄປ. ຕໍ່ມາໄດ້ຍິນສຽງຮ້ອງຄາງຂຶ້ນໃຫ້ຊ່ວຍ. ຊາວບ້ານລວມທັງພໍ່, ອາວ ແລະ ອ້າຍ ພ້ອມດ້ວຍນາຍບ້ານ ແລ່ນໄປຫາທີ່ເກີດເຫດ. ທ່ານທອງລຸນກໍແລ່ນຕາມພວກເພິ່ນໄປ. ພໍດີມື້ນັ້ນມີແສງເດືອນແຮມປະມານ 2-3 ຄ່ຳ ຈຶ່ງພໍເຫັນທາງ. ໄປເຖິງບ່ອນເກີດເຫດ, ເຫັນອ້າຍນ້ອງກອງຫຼອນຖືກບາດເຈັບທີ່ຂາ, ພາກັນຫາມມາບ້ານ ແລະ ປົວເອົາກັນ. ຕື່ນເຊົ້າມາຈຶ່ງພາກັນໄປກວດທີ່ເກີດເຫດ, ເຫັນຮອຍເລືອດຂອງສັດຕູທີ່ໄດ້ຮັບບາດເຈັບ ແລ້ວປົບໜີຂຶ້ນພູ ແລະ ຂ້າມພູຟາກນັ້ນໄປ. ກອງຫຼອນເຫົ່ານຳ ແຕ່ບໍ່ເຫັນຫຍັງ. ເຫດການແບບນີ້ມີຂຶ້ນເລື້ອຍໆ ເພາະສັດຕູມັກມາລອຍຕີເຂົ້າບ້ານ, ມາປຸ້ນເອົາເປັດໄກ່, ເຂົ້າປາອາຫານ ແລ້ວປົບໜີໄປ. ທ່ານທອງລຸນຢູ່ບ້ານໄດ້ອາທິດໜຶ່ງ ແລະ ທ່ານກໍໄດ້ຂອບພໍ່ແມ່ວ່າ ຈະ ະກັບຄືນເມືອຊຳເໜືອ ເພື່ອກຽມສອບເສັງເຂົ້າໂຮງຮຽນສ້າງຄູ ທີ່ເພິ່ນຈະເປີດຮັບນັກຮຽນໃນມໍ່ໆນີ້. ເວົ້າຢູ່ໃນພາເຂົ້າ, ພໍ່ແມ່ກໍຕົກໃຈ ແລະ ບໍ່ທັນມີໃຜເວົ້າຫຍັງ. ກິນເຂົ້າແລ້ວກໍນັ່ງມິດຢູ່ ຈົນມື້ໃໝ່ມາ, ພໍ່ໄດ້ເວົ້າກັບທ່ານທອງລຸນວ່າ, ພໍ່ແມ່ລົມກັນປຶກສາກັນໝົດຄືນ, ສຸດທ້າຍກໍຕົກລົງວ່າເຫັນດີໃຫ້ລູກໄປຊຳເໜືອ. ແຕ່ຄວາມເປັນຫ່ວງຂອງພໍ່ແມ່ຄືຄວາມປອດໄພ, ລູກຈະຢູ່ກັບໃຜ, ໃຊ້ຊີວິດແນວໃດ, ບົນເສັ້ນທາງໄປກໍຍາວໄກ, ທຸລະກັນດານ ແລະ ມີຄວາມສ່ຽງ, ສັດຕູເຄື່ອນໄຫວຫຼາຍ. ຕາມເສັ້ນທາງແຕ່ບ້ານເຮົາເຖິງຊຳເໜືອ, ເສັ້ນທາງກໍປະມານ 40 ຫາ 50 ກິໂລແມັດ, ກໍມີແຕ່ການປະທະເຊິ່ງກັນແລະກັນ ລະຫວ່າງທະຫານເຮົາກັບທະຫານສັດຕູເປັນປະຈຳ. ຖ້າລູກຕັດສິນໃຈຈະໄປ, ພໍ່ຈະໄປສົ່ງ. ເວລານັ້ນທ່ານທອງລຸນຄິດໜັກ, ຖ້າພໍ່ໄປສົ່ງດ້ານໜຶ່ງ, ພໍ່ຂອງທ່ານກໍບໍ່ແຂງແຮງປານໃດ, ຍ່າງສອງມື້ສອງຄືນນອນທາງ, ຫຼັງຈາກນັ້ນພໍ່ຈະກັບບ້ານເອງ, ທ່ານທອງລຸນກໍເປັນຫ່ວງເພິ່ນ. ໃນເວລາຕໍ່ມາ, ທ່ານໄດ້ຫາທາງອອກໄດ້ຄື ໄປຊວນເອົາເພື່ອນຮຽນຫ້ອງດຽວກັນໄດ້ສອງຄົນ, ຄົນໜຶ່ງຢູ່ບ້ານສຸບຮາວ, ອີກຄົນໜຶ່ງຢູ່ບ້ານຕະລາງ, ຕາແສງຮັງ, ຕັດສິນໃຈໄປນຳກັນ. ເມື່ອກຽມຜ້າຫົ່ມຜູ້ລະຜືນ, ໄຖ່ເຂົ້າສານໜັກປະມານ 5 ກິໂລ, ຖົງພາຍຜູ້ລະໜ່ວຍອອກເດີນທາງ. ຈາກບ້ານໄປຊຳເໜືອຍ່າງໝົດມື້ທີໜຶ່ງ, ໄປນອນບ້ານເມືອງປົວ. ຕື່ນເຊົ້າມາປະມານ 5 ໂມງເຊົ້າ, ເລີ່ມຍ່າງຕໍ່ມຸ່ງໜ້າໄປຊຳເໜືອ. ປະມານທ່ຽງວັນຮອດບ້ານຄົວຄັງ. ກາຍໄປຊົ່ວໄລຍະໜຶ່ງ, ຫ່າງຈາກຊຳເໜືອຍັງປະມານ 6 ຫາ 7 ກິໂລແມັດ. ໃນເວລາເດີນທາງໄປຢ່າງງຽບໆນັ້ນ, ໄດ້ມີສຽງປືນດັງຂຶ້ນມາຈາກໜ່ວຍພູຂ້າງຂວາ. ສຽງລູກປືນຕຳໃສ່ເປີ້ນທາງ, ຫຼຽວເຫັນດິນຟົ້ງກຸ່ນໆ. ທ່ານທອງລຸນຮ້ອງໃສ່ເພື່ອນວ່າ, ໝູບລົງ, ກິ້ງໄປນອນຢູ່ຮ່ອງແຄມທາງໄວໆດຽວນີ້. ພາກັນໝູບຢູ່ຮ່ອງແຄມທາງ, ສຽງປືນກໍຍັງສືບຕໍ່ສຸມໃສ່ພວກທ່ານຢູ່. ທ່ານທອງລຸນ ແລະ ເພື່ອນທັງສອງຄົນນອນງຽບຢູ່. ສັດຕູເຫັນວ່າອາດຈະຍິງພວກເພິ່ນຕາຍແລ້ວ, ສຽງປືນຈຶ່ງງຽບລົງ. ທ່ານທອງລຸນ ແລະ ເພື່ອນຂອງທ່ານຕົກໃຈຕົວສັ່ນໝົດ. ແຕ່ພໍຕັ້ງສະຕິໄດ້, ແທນທີ່ຈະແລ່ນມຸ່ງໜ້າໄປທາງຊຳເໜືອພຸ້ນ, ແຕ່ກົງກັນຂ້າມ ກັບແລ່ນຂຶ້ນເທິງພູ, ເລາະຫ້ວຍກັບຄືນຜາຫ້ວຍ, ຂ້າມພູຊອດໄປທາງໃຫຍ່, ແລ້ວຍ່າງກັບຄືນບ້ານ. ໃຊ້ເວລາຕື່ມອີກສອງມື້ໜຶ່ງຄືນຈຶ່ງຮອດບ້ານ. ກັບເຖິງບ້ານເລົ່າເຫດການສູ່ພໍ່ແມ່ຟັງ. ເພິ່ນເລີ່ມມີຄວາມລັງເລໃຈ, ບໍ່ຢາກໃຫ້ທ່ານກັບໄປຮຽນຊຳເໜືອອີກ. ແຕ່ທ່ານທອງລຸນຄິດວ່າ ຕົນຕ້ອງໃຫ້ທັນສອບເສັງເຂົ້າໂຮງຮຽນສ້າງຄູໃຫ້ໄດ້, ເພາະເປັນໂອກາດທີ່ດີທີ່ສຸດທີ່ມີໂຮງຮຽນນີ້ຂຶ້ນຢູ່ແຂວງຫົວພັນ. ເປັນໂຮງຮຽນຂອງສູນກາງແນວລາວຮັກຊາດແຫ່ງທຳອິດ. ທັງທ່ານເອງມີຄວາມຫວັງເອົາໄວ້ວ່າ ຖ້າແນມແຕ່ມີໂຮງຮຽນຊັ້ນໃດກໍຕາມຢູ່ໃນແຂວງຫົວພັນ, ຕ້ອງນຳໄປຮຽນຈົນຈົບໃຫ້ໄດ້. ເຖິງຈະຫຍຸ້ງຍາກກັນດານປານໃດ, ສ່ຽງລົ້ມສ່ຽງຕາຍປານໃດກໍຕາມ. ໃນທີ່ສຸດ, ພໍ່ແມ່ກໍຕົກລົງໃຫ້ທ່ານກັບໄປຊຳເໜືອອີກຄັ້ງ. ທ່ານທອງລຸນໄດ້ໄປຊັກຊວນເພື່ອນຂອງທ່ານສອງຄົນທີ່ໄປນຳກັນຄັ້ງກ່ອນ, ແຕ່ບໍ່ມີຜູ້ໃດໄປກັບທ່ານອີກແລ້ວ. ເຂົາຕັດສິນໃຈຢູ່ບ້ານເທົ່ານັ້ນ. ເພື່ອນສອງຄົນນັ້ນເປັນຄົນລຸ້ນອ້າຍຂອງທ່ານປະມານ 2 ຫາ 3 ປີ. ທ່ານທອງລຸນໄດ້ເວົ້າກັບພໍ່ແມ່ວ່າ, ລູກຈະໄປຄົນດຽວ, ພໍ່ບໍ່ຕ້ອງໄປສົ່ງລູກ. ລູກເປັນຫ່ວງພໍ່, ພໍ່ອາດຈະເຈັບປ່ວຍຕາມທາງຄົນດຽວ. ພໍ່ຂອງທ່ານທອງລຸນອຸກໃຈຫຼາຍ, ແຕ່ຫ້າມຜູ້ເປັນລູກບໍ່ໄດ້. ທັງເຫັນເຖິງຄວາມຕັ້ງໃຈ, ຄວາມເດັດດ່ຽວ ແລະ ຄວາມກ້າຫານຂອງທ່ານທອງລຸນ. ພໍ່ຈຶ່ງສະເໜີວ່າ, ພໍ່ຈະໄປກັບລູກຮອດຕາແສງສົບຮາວ ແລະ ລໍຖ້າລົດຂອງອ້າຍບຸດ. ອ້າຍບຸດຜູ້ຂັບລົດຂົນສົ່ງຂອງສູນກາງກຳລັງໄປເມືອງຊຽງຄໍ້. ຖ້າເພິ່ນກັບມາ, ພໍ່ຈະຝາກລູກນຳເພິ່ນຂຶ້ນລົດໄປຊຳເໜືອ. ໃນກໍລະນີບໍ່ໄດ້ ກໍລໍຖ້າມີຄົນຫຼາຍຈະເດີນທາງໄປ, ພໍ່ຈະຝາກລູກໄປນຳເຂົາ. ທ່ານທອງລຸນເຫັນດີຕາມຄຳເຫັນຂອງພໍ່ ແລະ ໂຊກດີ, ມື້ຕໍ່ມາເຫັນລົດຂອງອ້າຍບຸດມາແຕ່ຊຽງຄໍ້. ພໍ່ຂອງທ່ານໄດ້ຢຸດລົດ ແລະ ຂໍຝາກທ່ານ ທອງລຸນ ໄປ. ເຖິງວ່າລົດຈະເຕັມແລ້ວ, ເຊິ່ງໃນລົດນັ້ນມີທັງເຄື່ອງ, ມີທັງຄົນ, ບາງຄົນກໍພາຍປືນ. ອ້າຍບຸດກໍຮັບເອົາທ່ານ ທອງລຸນ ໃຫ້ນັ່ງທາງທ້າຍລົດ. ເວລາເດີນທາງເຫັນລົດເຕັ້ນແຮງ, ຢ້ານທ່ານ ທອງລຸນ ຟົ້ງອອກຈາກລົດ. ເພິ່ນໄດ້ບອກກັບຜູ້ຂີ່ລົດທີ່ເປັນຜູ້ໃຫຍ່ວ່າ ໃຫ້ບັກນ້ອຍຫຍັບເຂົ້າມາທາງໃນ, ຢ້ານມັນຟົ້ງອອກ. ເພິ່ນໄດ້ຖາມທ່ານ ທອງລຸນ ວ່າ ບັກນ້ອຍ, ມຶງຊິໄປຊຳເໜືອເຮັດຫຍັງ? ທ່ານ ທອງລຸນ ຈຶ່ງໄດ້ບອກວ່າ ນ້ອງຈະໄປສອບເສັງເຂົ້າໂຮງຮຽນສ້າງຄູ. ອ້າຍບຸດຈຶ່ງເວົ້າວ່າ ເອີ ດີ, ມຶງຈັບໃຫ້ແໜ້ນໆເດີ, ມຶງຍັງມີອະນາຄົດຍາວນານ, ບໍ່ຢາກຕົກລົດຕາຍເສຍກ່ອນ. ພໍ່ຂອງທ່ານ ທອງລຸນ ຄົງຈະອຸ່ນອຽນໃຈ, ກັບເມືອເຮືອນເວົ້າສູ່ແມ່ຂອງທ່ານຟັງວ່າໄດ້ຝາກລູກໄປກັບລົດແລ້ວ. ທ່ານ ທອງລຸນ ຂີ່ລົດໄປກັບຄົນໃນລົດປະມານ 10 ຄົນກັບອ້າຍບຸດ, ກິນເວລາສອງມື້ເໝືອນກັນ ເພາະທາງບໍ່ດີ. ຫຼາຍເທື່ອລົດຄາຂີ້ຕົມກໍພາກັນລົງໄປຊຸກໄປຍູ້, ເອົາໄມ້ມາຄອງ, ຄ່ອຍໆຕະຫຼູດໄປເທື່ອລະໜ້ອຍ. ເມື່ອເວລາໄປຮອດບ່ອນທີ່ສັດຕູລະດົມຍິງໃສ່ພວກທ່ານນັ້ນ, ທ່ານ ທອງລຸນ ຮູ້ສຶກຂົນລຸກ, ແຕ່ກໍອຸ່ນໃຈວ່າຢູ່ໃນລົດມີຄົນ ແລະ ກໍມີຜູ້ຖືປືນດ້ວຍ. ຍິ່ງໃກ້ຈະຮອດຊຳເໜືອ, ທ່ານຍິ່ງຄິດວ່າລົດຈະຢຸດຢູ່ໃສ. ທ່ານບໍ່ເຄີຍເຫັນຊຳເໜືອຈັກເທື່ອ, ບໍ່ຮູ້ວ່າເມື່ອລົດຢຸດຈະໄປທາງໃດ, ຖາມຫາໃຜ, ຈະໄປເພິ່ງຜູ້ໃດດີ. ເປັນຄຳຖາມໄວ້ໃນໃຈ, ບໍ່ມີຄຳຕອບ. ແຕ່ບັງເອີນລົດອ້າຍບຸດຢຸດໃຫ້ຄົນລົງ, ພໍດີຢູ່ຕໍ່ໜ້າເຮືອນປ້າຈັນສະໝອນ ແລະ ລຸງນິນທອນ ເປັນທີ່ຮູ້ຈັກດີກັບທ່ານ ທອງລຸນ. ທ່ານ ທອງລຸນ ໄດ້ຂໍພັກຢູ່ເຮືອນເພິ່ນ, ເພິ່ນກໍຮັບທັນທີ. ຄວາມຈິງເພິ່ນກໍລໍຖ້າສອບເສັງເຂົ້າໂຮງຮຽນສ້າງຄູເໝືອນກັນ. ທ່ານ ທອງລຸນ ຢູ່ກັບເພິ່ນເປັນເວລາເກືອບ 1 ເດືອນ, ຈົນໄດ້ໄປຢູ່ຫໍພັກ ຈຶ່ງອອກຈາກເຮືອນຂອງເພິ່ນ. ຍ້ອນວ່າເປັນໂຮງຮຽນລະດັບສູງສຸດຫຼັງທຳອິດ, ເຊິ່ງໄດ້ຮັບການສ້າງຕັ້ງຂຶ້ນໂດຍສູນກາງແນວລາວຮັກຊາດ. ໂຮງຮຽນຫຼັງນີ້ຈະເປີດຊຸດຮຽນຄັ້ງປະຖົມມະເລີກໃນເດືອນມິຖຸນາ ປີ 1962 ໂດຍເອົາໂຮງຮຽນຄຸນພໍ່ເກົ່າເປັນສະຖານທີ່ຮຽນ ທັງເປັນຫໍພັກໃຫ້ນັກຮຽນຢູ່ບ່ອນຮຽນດຽວກັນ. ທີ່ຕັ້ງຢູ່ເທິງທົ່ງນາ, ເລິກເຂົ້າໄປຮ່ອມພູຫົວນາ, ທີ່ຫ່າງຈາກຕົວເມືອງຊຳເໜືອປະມານບໍ່ເຖິງ 1 ກິໂລແມັດເທົ່ານັ້ນ. ນັກຮຽນທີ່ຈະສອບເສັງເຂົ້າໂຮງຮຽນຊຸດນີ້ ແມ່ນໄດ້ຄັດເລືອກມາຈາກທຸກໆແຂວງຂອງເຂດປົດປ່ອຍໃນທົ່ວປະເທດ, ເຊິ່ງມີທັງຄູກຳລັງສິດສອນຢູ່, ນັກຮຽນຈົບໂຮງຮຽນປະຖົມສົມບູນ ໄດ້ມາຈາກໂຮງຮຽນສາມັນທີ່ກຳລັງຮຽນຢູ່ຫວຽດນາມຈຳນວນໜຶ່ງ, ເຊິ່ງການຮຽນຊຸດນີ້ສາມາດບັນຈຸໄດ້ພຽງແຕ່ 50 ກວ່າຄົນເທົ່ານັ້ນ. ທ່ານ ທອງລຸນ ມີອາຍຸປະມານ 15 ປີ, ເປັນນັກຮຽນຈົບຊັ້ນປະຖົມສົມບູນບໍ່ເທົ່າໃດຄົນທີ່ຖືກຄັດເລືອກເຂົ້າສອບເສັງ. ຄຽງຄູ່ກັບການກຽມສ້າງຕັ້ງໂຮງຮຽນສ້າງຄູແລ້ວ, ຍັງກຽມສ້າງຕັ້ງໂຮງຮຽນມັດທະຍົມຕອນຕົ້ນຂຶ້ນຢູ່ເມືອງຊຳເໜືອ. ການສອບເສັງເຂົ້າໂຮງຮຽນມັດທະຍົມຈະບໍ່ເຄັ່ງຄັດປານໃດ, ນັບທັງດ້ານອາຍຸ ແລະ ຄະແນນເສັງຈົບປະຖົມ, ແຕ່ການເສັງເຂົ້າໂຮງຮຽນສ້າງຄູແມ່ນມີມາດຖານເຄັ່ງຄັດກວ່າຫຼາຍດ້ານ. ທ່ານ ທອງລຸນ ເປັນຫ່ວງຖ້າເສັງເຂົ້າບໍ່ໄດ້, ຫັນມາເສັງເຂົ້າໂຮງຮຽນມັດທະຍົມ ຈະເກີດບັນຫາທີ່ວ່າ ຄອບຄົວບໍ່ມີເງື່ອນໄຂສົ່ງຮຽນໄດ້, ເພາະບໍ່ມີທີ່ຢູ່ອາໄສ, ພໍ່ແມ່ຢູ່ຫ່າງໄກ ບໍ່ມີເງິນສົ່ງຄ່າກິນຢູ່ພັກເຊົາ. ແຕ່ຖ້າເຂົ້າໂຮງຮຽນສ້າງຄູໄດ້ ຈະມີຫໍພັກ, ມີອັດຕາກິນໃຫ້. ທ່ານ ທອງລຸນ ຈຶ່ງໄດ້ປຶກສາກັບລຸງນິນທອງ, ລຸງວັນທອງ ແລະ ຜູ້ໃຫຍ່ອື່ນໆ ເຖິງຄວາມປາດຖະໜາຂອງທ່ານ ແມ່ນຢາກເຖິງຈຸດນັ້ນ. ໃນທີ່ສຸດ, ລຸງນິນທອງກໍຕັດສິນໃຈຊ່ວຍໄປຈົດທະບຽນເຂົ້າສອບເສັງ. ແຕ່ເລື່ອງບັງເອີນກໍເກີດຂຶ້ນ, ພໍແຕ່ສະເໜີຕົວ, ເພິ່ນກໍຫຼຽວເບິ່ງທ່ານ ທອງລຸນ, ເຫັນເປັນຄົນນ້ອຍຜອມ, ອາຍຸກໍອາດຈະນ້ອຍບໍ່ເຖິງ 17 ປີ. ຄະນະກຳມະການບໍ່ທັນຮັບເອົາເອກະສານຫຍັງເທື່ອ, ເພິ່ນກໍປະຕິເສດກ່ອນວ່າ ຮັບບໍ່ໄດ້ດອກ, ເພາະຮຽນສ້າງຄູປະຖົມໃຊ້ເວລາ 10 ເດືອນ ກໍຕ້ອງໄດ້ອອກໄປສິດສອນ, ຍັງເປັນເດັກນ້ອຍຢູ່ແບບນີ້ ບໍ່ສາມາດອອກໄປສອນໄດ້. ຂໍໃຫ້ໄປສອບເສັງໂຮງຮຽນມັດທະຍົມສາມັນຢູ່ນາວຽງ. ແຕ່ລຸງນິນທອງເພິ່ນສະຫຼາດຫຼາຍ, ເພິ່ນຫາທາງອອກຢ່າງກະທັນຫັນ ດ້ວຍການຈັບແຂນທ່ານທອງລຸນພາກັບຄືນເຮືອນ. ເວລາຍ່າງມາເຮືອນ ເພິ່ນປອບໃຈທ່ານທອງລຸນ ແລະ ຊອກວິທີໄປສະເໜີຕົວເທື່ອໃໝ່ ເພື່ອໃຫ້ກຳມະການອະນຸຍາດໃຫ້ເຂົ້າສອບເສັງ. ວິທີດຽວທີ່ສາມາດເຮັດໄດ້ກໍແມ່ນເບິ່ງຄືນປີເກີດໃຫ້ເພີ່ມຈາກ 15 ປີ ໃຫ້ເປັນອາຍຸ 17 ປີ. ປອມອາຍຸກໍວ່າໄດ້, ແຕ່ກໍມີເຫດຜົນວ່າ ວັນເດືອນປີເກີດທີ່ແທ້ຈິງກໍບໍ່ຮູ້ ເພາະບໍ່ມີໃບລາຍເກີດ. ໃນທີ່ສຸດຄະນະກຳມະການກໍອະນຸຍາດໃຫ້, ແຕ່ຍັງສົງໄສວ່າ ເປັນຫຍັງອາຍຸ 17 ປີຈຶ່ງນ້ອຍແທ້? ແລະ ລຸງນິນທອງໄດ້ອະທິບາຍວ່າ ນ້ອຍແຕ່ອາຍຸເຖິງແລ້ວ, ແຖມຍັງຮຽນເກັ່ງ, ເສັງຈົບຊັ້ນໄດ້ລະດັບດີເລີດ. ຂໍໃຫ້ກຳມະການສ້າງເງື່ອນໄຂໃຫ້ເດັກນ້ອຍຄົນນີ້ໄດ້ມີໂອກາດເຂົ້າສອບເສັງ. ການສອບເສັງຄັ້ງນັ້ນໄດ້ດຳເນີນໄປຢ່າງເຂັ້ມຂຸ້ນ, ຍ້ອນລຸງນິນທອງ, ສາມີຂອງປ້າຈັນສະໝອນ ທີ່ກຳລັງເຂົ້າສອບເສັງນຳກັນ ເຫັນວ່າທ່ານທອງລຸນມີຄວາມສາມາດດ້ານວິຊາຕ່າງໆ, ໂດຍສະເພາະວິຊາຄະນິດສາດ. ເພິ່ນຈຶ່ງຈັດຕັ້ງໃຫ້ປ້າຈັນສະໝອນ, ລຸງວັນທອງ, ລຸງບຸນມາ, ລຸງນີ ສອນໃຫ້ທ່ານທອງລຸນບຳລຸງວິຊາເລກໃຫ້ປະມານອາທິດໜຶ່ງ. ແລະ ເວລາເຂົ້າສອບເສັງ, ບັນດາປ້າ ແລະ ລຸງເທົ່ານັ້ນຈຶ່ງສາມາດເສັງຜ່ານໄດ້ໝົດ, ພ້ອມກັນຮຽນຈົນຈົບ. ແລະ ໃນເວລາດຽວກັນ, ໃນຊ່ວງເດືອນກຸມພາ ປີ 1963 ໄດ້ມີເລື່ອງສຳຄັນໜຶ່ງເກີດຂຶ້ນ, ເຊິ່ງໃນເວລາທີ່ທ່ານກຳລັງຮຽນຢູ່ນັ້ນ, ທ່ານ ຄຳແສງ ສີວິໄລ ນັກປະຕິວັດລາວ, ເຊິ່ງເປັນສະມາຊິກພັກຄອມມູນິດອິນໂດຈີນຄົນທຳອິດ ໄດ້ເສຍຊີວິດລົງ. ສູນກາງພັກໄດ້ຈັດເອົາສົບຂອງເພິ່ນໄປຄົບງັນໄດ້ສາມມື້ສາມຄືນ. ມື້ທີສີ່ເປັນມື້ສົ່ງສະການ. ທ່ານທອງລຸນກໍມີໜ້າທີ່ໄປຄົບງັນ ແລະ ຮ່ວມພິທີສົ່ງສະການ ໃນຖານະເປັນນັກຮຽນໂຮງຮຽນສ້າງຄູຂອງສູນກາງ. ໃນພິທີສົ່ງສະການ ເລີ່ມແຕ່ເວລາ 10 ໂມງເຊົ້າ, ມີພິທີແຫ່ຢ່າງສົມກຽດ. ທ່ານທອງລຸນໄດ້ພົບເຫັນລຸງໄກສອນ ພົມວິຫານ, ສະເດັດເຈົ້າສຸພານຸວົງ ແລະ ບັນດາຜູ້ນຳອື່ນໆເຂົ້າຮ່ວມຢ່າງຄົບໜ້າຄົບຕາ. ພໍໄປເຖິງປ່າຊ້າ, ພິທີໄດ້ເລີ່ມຂຶ້ນໂດຍການອ່ານປະຫວັດການເຄື່ອນໄຫວຂອງເພິ່ນ, ຕໍ່ດ້ວຍພິທີໄວ້ອາໄລ, ແລ້ວເອົາສົບຂອງເພິ່ນລົງກຸມຝັງ ໃນທ່າມກາງບັນຍາກາດແຫ່ງຄວາມໂສກເສົ້າ. ພໍພິທີຈົບລົງ, ຄົນກໍກຳລັງແຍກຍ້າຍອອກຈາກປ່າຊ້າ. ທ່ານທອງລຸນໄດ້ຍ່າງອອກມາກ່ອນ ແລະ ຍ່າງກັບໄປຍັງໂຮງຮຽນ. ຂະນະທີ່ກຳລັງນັ່ງຢູ່ຫໍພັກ, ກໍໄດ້ຍິນສຽງປືນດັງຕຸ້ມໆຂຶ້ນເທິງພູຫຼັງໂຮງຮຽນຂອງທ່ານ. ເປັນສຽງປືນໃຫຍ່ບາໂຊກາ ຍິງສຸມເປົ້າໃສ່ປ່າຊ້າບ່ອນພິທີຝັງສົບລຸງຄຳແສງນັ້ນ. ທ່ານທອງລຸນຫຼຽວໄປເບິ່ງແສງສະທ້ອນບ່ອນລູກປືນຕົກໃສ່ນັ້ນ. ໃນທັນທີທັນໃດກໍມີສຽງປືນຍິງຕອບໂຕ້ເລັງມາໃສ່ພູຫຼັງໂຮງຮຽນ ທີ່ທ່ານກຳລັງຢືນເບິ່ງຢູ່ນັ້ນເປັນຮູດໆ. ສັງເກດໄດ້ວ່າທະຫານເຮົາຍິງຕອບໂຕ້ໃສ່ທະຫານສັດຕູ. ທ່ານທອງລຸນເຫັນຄົນແລ່ນສ່ວນສົນກັນ ແລະ ຈຳນວນໜຶ່ງໄດ້ປຸ້ມໃສ່ຜູ້ນຳເຮົາ ແລະ ເອົາເພິ່ນໄປລີ້ຢູ່ກ້ອງຂົວນ້ຳຊຳ, ພາເພິ່ນໝູບຢູ່ລີ້ຢູ່ ຈົນກະວ່າປອດໄພແລ້ວ ຈຶ່ງພາເພິ່ນຍ່າງກັບ. ຈາກນັ້ນກໍບໍ່ຮູ້ວ່າພວກເພິ່ນໄປໃສ. ດີທີ່ທ່ານທອງລຸນອຸ່ນໃຈນັ້ນຄືວ່າ ເພິ່ນປອດໄພຢ່າງຫວຸດຫວິດກໍວ່າໄດ້. ຖ້າສັດຕູກຽມທັນເວລາໄວກວ່ານັ້ນຈັກ 30 ນາທີ, ຄວາມສ່ຽງອັນຕະລາຍຕໍ່ຄວາມປອດໄພຂອງທ່ານຜູ້ນຳອາດຈະມີຄວາມສ່ຽງສູງກວ່ານັ້ນ, ເພາະລູກປືນບາໂຊກາຂອງສັດຕູແມ່ນຍິງຖືກເປົ້າຄືປ່າຊ້າທີ່ເຮັດພິທີສົ່ງສະການນັ້ນເອງ. ທ່ານທອງລຸນພູມໃຈທີ່ໄດ້ເປັນນັກຮຽນດີຮຽນເກັ່ງຄົນໜຶ່ງ ທີ່ມີອາຍຸນ້ອຍກວ່າໝູ່, ທັງຮູບຮ່າງກໍນ້ອຍໃນຈຳນວນນັກຮຽນທັງໝົດ, ທັງຮູ້ສຶກວ່າຕົນຈະໄດ້ກາຍເປັນຄູຂອງຂະບວນການປະຕິວັດ, ຈະໄດ້ກາຍເປັນນັກຕໍ່ສູ້ປະຕິວັດເຕັມໂຕຂອງສູນກາງແນວລາວຮັກຊາດ ຕາມຄວາມປາດຖະໜາຂອງຕົນ. ເວລາເປີດສົກຮຽນນັ້ນ ໄດ້ມີທ່ານເຈົ້າສຸກ ວົງສັກ ໄປເປັນປະທານ, ໄດ້ອ່ານສານຂອງສະເດັດເຈົ້າສຸພານຸວົງ, ເຊິ່ງເຮັດໃຫ້ທ່ານທອງລຸນຍິ່ງມີຄວາມພາກພູມໃຈ. ທີ່ມີຄວາມພາກພູມໃຈຫຼາຍທີ່ສຸດກໍຄື ພໍ່ແມ່ຂອງທ່ານ, ລຸງນິນທອງ ແລະ ຄູຄຳພັນ ຜູ້ສອນທ່ານທີ່ໂຮງຮຽນປະຖົມສົບຮາວ, ລວມທັງພີ່ນ້ອງຢູ່ບ້ານນາຈອນຂອງທ່ານ. ພາຍຫຼັງຮຽນຈົບຫຼັກສູດສ້າງຄູປະຖົມ, ອາຍຸກ້າວເຂົ້າສູ່ 16 ປີຕາມອາຍຸແທ້, ແຕ່ 18 ປີຕາມອາຍຸຊີວະປະຫວັດ, ທ່ານ ທອງລຸນ ຄິດວ່າຈະໄດ້ກັບໄປສອນຢູ່ໂຮງຮຽນຊັ້ນປະຖົມຢູ່ທ້ອງຖິ່ນຂອງຕົນຕາມຄວາມປາດຖະໜາ. ແຕ່ແລ້ວຜູ້ອຳນວຍການໂຮງຮຽນໄດ້ປະກາດຈັດວາງຜູ້ຮຽນຈົບເກືອບທັງໝົດໃຫ້ອອກໄປສອນຕາມທ້ອງຖິ່ນ. ຍັງເຫຼືອພຽງສອງຫາສາມຄົນທີ່ບໍ່ມີຊື່ລົງໄປທ້ອງຖິ່ນ. ໃນນັ້ນມີທ່ານ ທອງລຸນ ຄົນໜຶ່ງ. ພໍອ່ານຊື່ທ່ານ ທອງລຸນ ເປັນຜູ້ສຸດທ້າຍ, ໃຫ້ທ່ານປະຈຳຢູ່ໂຮງຮຽນ, ໝາຍວ່າຢູ່ສູນກາງແນວລາວຮັກຊາດ, ມອບວຽກໃຫ້ເປັນເລຂານຸການຜູ້ອຳນວຍການໂຮງຮຽນສ້າງຄູຊຸດຕໍ່ໄປ. ທ່ານ ທອງລຸນ ທັງຕົກໃຈທັງດີໃຈ. ຕົກໃຈຍ້ອນບໍ່ໄດ້ກັບເມືອທ້ອງຖິ່ນຫາພໍ່ແມ່ຫານ້ອງຂອງຕົນ, ທັງບໍ່ໄດ້ໄປສອນໜັງສືໃຫ້ລຸ້ນນ້ອງຕາມຄວາມປາດຖະໜາທີ່ຕັ້ງໃຈໄວ້. ແຕ່ກໍດີໃຈຍ້ອນວ່າຈະໄດ້ຢູ່ສູນກາງ. ແຕ່ຕົກໃຈຍ້ອນວ່າຈະສາມາດເຮັດວຽກທີ່ຖືກແຕ່ງຕັ້ງມອບໝາຍໄດ້ຫຼືບໍ່, ເພາະອາຍຸຍັງນ້ອຍ, ບໍ່ມີປະສົບການ. ທ່ານ ທອງລຸນ ປະຈຳຢູ່ຫ້ອງການສຶກສາສູນກາງໄລຍະໜຶ່ງ, ກໍຖືກສົ່ງລົງໄປຢູ່ກັບຜູ້ອຳນວຍການໂຮງຮຽນຢູ່ນາຄາວພຸ້ນ, ລົງໄປຊອກຫາສະຖານທີ່ປຸກສ້າງໂຮງຮຽນຫຼັງໃໝ່, ເຊິ່ງຫ່າງຈາກຊຳເໜືອປະມານ 30 ກິໂລແມັດ. ພໍຊອກສະຖານທີ່ໄດ້ແລ້ວ, ກໍຍ່າງກັບຄືນມາຊຳເໜືອ, ຮ່ວມກັບລຸງບຸນຄ້ຳ ຈະເລີນສຸກ, ຜູ້ອຳນວຍການໂຮງຮຽນ ແລະ ຕໍ່ມາເພິ່ນກໍເດີນທາງໄປຫວຽດນາມເພື່ອຄັດເລືອກເອົານັກຮຽນທີ່ກຳລັງຮຽນຢູ່ຫວຽດນາມຂຶ້ນມາຊຳເໜືອ ເພື່ອກຽມສ້າງໂຮງຮຽນ ແລະ ເຂົ້າເປັນນັກຮຽນສ້າງຄູປະຖົມຊຸດທີສອງ. ຈາກນັ້ນສູນກາງກໍຊອກເອົານັກຮຽນຢູ່ທົ່ວປະເທດ ລວມທັງຄູທີ່ກຳລັງສອນຢູ່ມາສົມທົບກັບນັກຮຽນທີ່ກັບມາຈາກຫວຽດນາມ, ລວມກັນປະມານ 50 ຄົນ. ໄດ້ຄົບຄົນແລ້ວ, ຈຶ່ງພາກັນນັ່ງລົດທະຫານສອງຄັນ ຈາກນາໄກ່ ເມືອງວຽງໄຊ ລົງໄປນາຄາວ. ບັນດາສະຫາຍທີ່ຂີ່ລົດມານຳກັນ ໄດ້ຖາມທ່ານບຸນຄ້ຳວ່າ, ພວກເຮົາຈະໄປໄກປານໃດ? ໂຮງຮຽນຫຼັງໃໝ່ມີອາຄານຈັກຫຼັງ? ມີຄູສອນຈັກຄົນ? ມື້ໃດຄາດວ່າຈະໄດ້ເປີດໂຮງຮຽນ? ບັນດາຄຳຖາມດັ່ງກ່າວ, ລຸງບຸນຄ້ຳບໍ່ທັນຕອບຫຍັງໄດ້ເລີຍ, ພຽງແຕ່ເວົ້າຄຳດຽວວ່າ, ອົດໃຈລໍ, ບາດໄປຮອດສະຖານທີ່ຈຶ່ງຄ່ອຍເຫັນດອກ. ຄວາມຈິງແລ້ວ, ຄູທີ່ຈະສິດສອນນັກຮຽນຊຸດທີສອງນັ້ນ ກໍນັ່ງລົດຄັນດຽວກັນ, ແຕ່ຈຳແນກບໍ່ອອກວ່າໃຜເປັນໃຜ, ເພາະຄົນລຸ້ນລາວຄາວດຽວກັນ. ເດີນທາງດ້ວຍລົດໃຊ້ເວລາປະມານ 3 ຫາ 4 ຊົ່ວໂມງ, ເສັ້ນທາງປະມານ 40 ກິໂລແມັດ. ຕອນບ່າຍກໍເຖິງສະຖານທີ່, ລົດໄດ້ແວ່ຈອດຢູ່ໂນນຂ້າງທາງ, ເລິກເຂົ້າໄປປະມານ 200 ແມັດ ເປັນປ່າເຫຼົ່າ. ຢູ່ເປີ້ນພູ, ຕີນເປີ້ນພູມີທົ່ງນາ ແລະ ເບື້ອງລຸ່ມລົງໄປຍັງມີຫ້ວຍນ້ຳຊິມໄຫຼໂຄ້ງອ້ອມ. ລົດຈອດ, ຄົນກໍເຕັ້ນລົງທຶດທັດທຶດທັດ, ຮ້ອງຖາມລຸງບຸນຄ້ຳວ່າ, ລຸງບຸນຄ້ຳ, ຍັງໄກປານໃດຈຶ່ງຮອດໂຮງຮຽນເຮົາ? ລຸງຄ້ຳຕອບວ່າ, ຮອດສະຖານທີ່ແລ້ວ, ຮີບພາກັນຂົນເຄື່ອງລົງລົດ. ເຄື່ອງຕ່າງໆເທິງລົດມີເປົາເຂົ້າ, ຈົກຊ້ວນ, ມີດພ້າ, ໝໍ້ແຫກແຕກກະໂປະຈຳນວນໜຶ່ງ, ມີຜ້າຈ້ອງຜືນໜຶ່ງ. ທ່ານບຸນຄ້ຳຈຶ່ງໄດ້ອອກຄຳສັ່ງທັນທີວ່າ, ເອົາ, ພາກັນຮີບຖາງປ່າເຫຼົ່າໃຫ້ກ້ຽງ, ຮີບກາງຈ້ອງຂຶ້ນ, ຊອກຟືນມາດາງໄຟຕົ້ມເຂົ້າ. ທັງໝົດວຽກທີ່ວ່າມານີ້ໃຫ້ສຳເລັດກ່ອນຕາເວັນຕົກດິນ. ພໍຕາເວັນຕົກດິນ, ທຸກວຽກໄດ້ສຳເລັດ ແລະ ລຸງບຸນຄ້ຳໄດ້ບອກທ່ານທອງລຸນວ່າ, ທອງລຸນ, ໄປປະກາດໃຫ້ທຸກຄົນຊາບ, ພາຍຫຼັງກິນເຂົ້າແລງແລ້ວ, ໃຫ້ເຕົ້າໂຮມກັນຢູ່ອ້ອມກອງໄຟ. ທ່ານທອງລຸນກໍໄປປະກາດໃຫ້ທຸກຄົນຮູ້ ແລະ ປະມານ 7 ໂມງຄ່ຳກໍມີກອງປະຊຸມເກີດຂຶ້ນ. ລຸງບຸນຄ້ຳໄດ້ເປີດຫົວເລື່ອງ. ບັນດາສະຫາຍນາຍຄູ, ນັກຮຽນທັງຫຼາຍ, ຄຳຖາມຢູ່ເທິງລົດຫວ່າງສວຍນີ້, ດຽວນີ້ມີຄຳຕອບດັ່ງນີ້. ໂຮງຮຽນສ້າງຄູປະຖົມສົມບູນສູນກາງແນວລາວສ້າງຊາດຊຸດທີສອງ ແມ່ນບ່ອນທີ່ເຮົາກຳລັງຢູ່ນີ້. ພາຫະນະທີ່ເຮົາຈະສ້າງໂຮງຮຽນ ແມ່ນພວກເຮົາເອົາມາພ້ອມນີ້. ພວກເຮົາທັງໝົດທີ່ຢູ່ນຳກັນນີ້ຈະເປັນຜູ້ສ້າງຂຶ້ນດ້ວຍມືຂອງພວກເຮົາ. ໄມ້ຍັງຢູ່ໃນປ່າ, ຫຍ້າມຸງຍັງຖືຢູ່ເທິງຈອມພູ. ເລີ່ມແຕ່ມື້ອື່ນເປັນຕົ້ນໄປ, ເຮົາຈະເລີ່ມລົງມືປັບປຸງພື້ນທີ່ ແລະ ມື້ຕໍ່ໆໄປແມ່ນຈະດຳເນີນການຕາມແຜນທີ່ກຳລັງວາງອອກ. ພວກເຮົາຈະໃຊ້ເວລາປະມານ 3 ຫາ 4 ເດືອນ ໃຫ້ສຳເລັດທັງເຮືອນຢູ່, ທັງຫ້ອງຮຽນ, ຈະເປີດໂຮງຮຽນໃຫ້ທ່ານຢ່າງຊ້າຕົ້ນເດືອນ 9 ປີນີ້. ເຊິ່ງເວລານັ້ນແມ່ນປະມານເດືອນ 3 ຕໍ່ໃສ່ເດືອນ 4 ແລ້ວ. ຄູ, ພະນັກງານ, ນັກຮຽນທັງໝົດພວກເຮົາຈະແບ່ງເປັນໜ່ວຍງານຮັບຜິດຊອບວຽກຕ່າງໆ. ພວກສະຫາຍມີຄຳເຫັນແນວໃດ? ຈະເຮັດໄດ້ບໍ່? ທຸກຄົນຕອບເປັນສຽງດຽວກັນວ່າ ເຮັດໄດ້. ຈາກນັ້ນ ພວກເພິ່ນກໍພາກັນຕັດເອົາຟົດໄມ້ມາປູເປັນບ່ອນນອນ, ເອົາບາໂລ້ຂອງໃຜຂອງລາວ, ຈົກເອົາຜ້າຫົ່ມມາຫົ່ມ, ເອົາບາໂລ້ທີ່ບັນຈຸສົ້ງເສື້ອຊຸດນອນມາເປັນໝອນ, ພາກັນນອນຫຼັບຢ່າງບໍ່ຮູ້ເມື່ອຄີງ. ພໍຕື່ນເຊົ້າມາ, ລຸງບຸນຄ້ຳໄດ້ເຕົ້າໂຮມໝົດທຸກຄົນ, ປະກາດການຈັດຕັ້ງແບ່ງຈຸແບ່ງໜ່ວຍຮັບຜິດຊອບແຕ່ລະວຽກ. ພໍປະກາດແລ້ວ, ເພິ່ນຍັງຮຽກເອົາແກນນຳແຕ່ລະໜ່ວຍງານມາແນະນຳສະເພາະ, ເພື່ອໃຫ້ບັນຊາແນວຄິດ, ບັນຊາວຽກງານແຕ່ລະໜ່ວຍງານ, ຊີ້ໃຫ້ເຫັນຄວາມຫຍຸ້ງຍາກ ແລະ ສິ່ງຕ່າງໆທີ່ຈະເກີດຂຶ້ນ. ຄົນຢູ່ນຳກັນມີນິໄສໃຈຄໍແຕກຕ່າງກັນ, ຄວາມອົດທົນຕໍ່ຄວາມຫຍຸ້ງຍາກລຳບາກໃນການອອກແຮງງານບໍ່ຄືກັນ. ສຳຄັນໃຫ້ສາມັກຄີ, ໃຫ້ມີຄວາມຊື່ຕົງຕໍ່ກັນ. ແກນນຳຕ້ອງເປັນແບບຢ່າງ, ປະຕິບັດລະບຽບເຄັ່ງຄັດ, ຮູ້ປຸກລະດົມຈິດໃຈປະຕິວັດຂອງອ້າຍນ້ອງ, ໃຫ້ປະຊຸມສຳຫຼວດກວດກາສ່ອງແສງສະພາບຕ່າງໆ, ໃຫ້ການນຳເປັນປົກກະຕິ. ເພິ່ນຍັງໃຫ້ຄຳແນະນຳຢ່າງໜັກແໜ້ນອີກວ່າ, ພວກເຮົາຈະສ້າງໂຮງຮຽນ ແລະ ເປີດຊຸດຮຽນຊຸດທີ 2 ໃຫ້ໄດ້ຕາມແຜນ. ຄວາມທຸກຍາກຂອງພວກເຮົາຢູ່ນີ້ຍັງບໍ່ເທົ່າກັບອ້າຍນ້ອງທະຫານທີ່ກຳລັງເຮັດໜ້າທີ່ຢູ່ສະໜາມຮົບຢູ່ແນວໜ້າ. ພວກເຮົາຈະໄດ້ເລີ່ມຈາກສູນຄື ປັບໜ້າດິນ, ເຂົ້າປ່າຕັດໄມ້, ຂຶ້ນພູກ່ຽວຫຍ້າມຸງເຮືອນ, ຈັດຕັ້ງການຊອກອາຫານການກິນ, ຄົວກິນ, ເວນຍາມໃນຕອນກາງຄືນ, ລົງໄປຂົນຂວາຍຕິດແທດປະຊາຊົນ ແລະ ບາງຄັ້ງຄາວຕ້ອງໄດ້ໄປຊ່ວຍວຽກປະຊາຊົນດຳນາກ່ຽວເຂົ້າ ເພື່ອສ້າງຄວາມຮັກແພງສະໜິດສະໜົມຕິດພັນປະຊາຊົນ ແລະ ອື່ນໆອີກ. ຂະບວນວຽກຕ່າງໆທີ່ໄດ້ວາງອອກໃນແຜນເບື້ອງຕົ້ນ ໄດ້ຖືກຈັດຕັ້ງປະຕິບັດຢ່າງເປັນຂະບວນຟົດຟື້ນ. ນອກຈາກອອກແຮງງານແລ້ວ, ຕ້ອງໄດ້ມີການຈັດຕັ້ງເພີ່ມພູນຜະລິດຜົນ, ປູກຝັງລ້ຽງສັດ, ຫຼິ້ນກິລາມ່ວນຊື່ນສິລະປະວັນນະຄະດີໃນຄ່ຳຄືນວັນເສົາ, ສ່ວນວັນອາທິດໃນວັນພັກ, ເພື່ອໃຫ້ອ້າຍນ້ອງໄດ້ໄປຊອກຫາອາຫານການກິນຢູ່ໃນປ່າ, ລົງຫ້ວຍຫາປາເອົາໄວ້ກຸ້ມອາທິດ. ປະຕິບັດແນວນັ້ນປະມານ 4 ເດືອນກວ່າ ກໍສາມາດສ້າງໂຮງຮຽນໄດ້ສີ່ຫ້ອງ, ເຮືອນນອນນັກຮຽນໄດ້ສີ່ຫຼັງ, ເຮືອນຄູສາມຫຼັງ, ຫ້ອງການ ແລະ ເຮືອນຜູ້ອຳນວຍການໜຶ່ງຫຼັງ, ເຮືອນຄົວກິນໜຶ່ງຫຼັງ. ຄະນະອຳນວຍການຄາດວ່າຈະໄດ້ເປີດຊຸດຮຽນໃນກາງເດືອນກັນຍາແນ່ນອນ. ເພາະການກຽມພ້ອມທຸກຢ່າງຈະໃຫ້ສຳເລັດໃນຕົ້ນເດືອນກັນຍາປີ 1964. ແຕ່ໜ້າເສຍດາຍ, ຄວາມຄອງຄອຍຂອງທຸກຄົນບໍ່ໄດ້ເປັນໄປຕາມຄວາມຄາດຫວັງ. ໃນທ້າຍເດືອນ 8 ປີ 1964 ມີຄຳສັ່ງຈາກສູນກາງລົງມາວ່າ ສະຖານະການການໂຈມຕີຂອງສັດຕູຢູ່ເຂດປົດປ່ອຍຂອງແນວລາວຮັກຊາດ ໄດ້ເພີ່ມຄວາມດຸເດືອດຂຶ້ນທຸກມື້. ນອກຈາກສູ້ຮົບທາງພາກພື້ນດິນແລ້ວ, ສັດຕູຂອງການປະຕິວັດຍັງໄດ້ເລີ່ມເອົາເຄື່ອງບິນຮົບຂອງອາເມລິກາມາຖິ້ມລະເບີດໃສ່ຊຽງຂວາງ, ທົ່ງໄຫຫີນ ແລະ ຄາດວ່າການຖິ້ມລະເບີດຈະລາມໄປທົ່ວເຂດປົດປ່ອຍຂອງປະເທດ. ໃນນັ້ນ, ແຂວງຫົວພັນ, ຊຶ່ງເປັນເຂດທີ່ໝັ້ນຂອງການປະຕິວັດ ແລະ ເປັນສູນກາງບັນຊາກຳລັງປະຕິວັດ, ຈະເປັນເປົ້າໝາຍຕົ້ນຕໍໃນການຖິ້ມລະເບີດ. ດັ່ງນັ້ນ, ໂຮງຮຽນນາຄາວທີ່ສ້າງແລ້ວ ຈຶ່ງຍັງບໍ່ສາມາດໃຫ້ເປີດສົກຮຽນໄດ້, ຈຶ່ງໃຫ້ຄະນະອຳນວຍການນຳພາຄູ ແລະ ນັກຮຽນສືບຕໍ່ວຽກດັ່ງນີ້. ໜຶ່ງ, ໃຫ້ຂຸດຄອງອ້ອມໂຮງຮຽນ ແລະ ເຮືອນຢູ່ໃຫ້ເລິກ ເພື່ອເປັນບ່ອນຫຼົບໄພຈາກການຖິ້ມລະເບີດ. ສອງ, ໃຫ້ຂຶ້ນພູຫາຫີນ, ຕັດເອົາຕົ້ນອ້ອຍນາງນີ ທີ່ມີຢູ່ໃນເຂດນີ້ ຂົນມາປຸກໃສ່ຂຸມ ແລະ ເອົາມາປົກຫຼັງຄາເຮືອນ, ໂຮງຮຽນໃຫ້ທົ່ວ ເພື່ອບໍ່ໃຫ້ຍົນເຫັນ. ມີແຕ່ເຮັດສຳເລັດສອງອັນນີ້ເທົ່ານັ້ນ ຈຶ່ງມີຄຳສັ່ງໃຫ້ເປີດຮຽນໄດ້. ການລຸລົງພະນັກງານຄູ, ນັກຮຽນໃຫ້ປະຕິບັດຄຳສັ່ງອັນນີ້ ແມ່ນເກີດຄວາມສັບສົນພໍສົມຄວນ, ເພາະຈຳນວນໜຶ່ງມີຄຳເຫັນວ່າ ພວກເຮົາເປີດຮຽນໄປເລີຍ, ທັງຮຽນທັງແບ່ງເວລາເຮັດສອງວຽກທີ່ສັ່ງມານີ້, ເພາະຄວາມລໍຄອຍນີ້ມີມາໄດ້ຫຼາຍເດືອນ, ໂດຍຄວາມທຸ່ມເທເຫື່ອແຮງສ້າງໂຮງຮຽນ, ເຮືອນຢູ່ກໍອິດເມື່ອຍແລ້ວ. ອີກຈຳນວນໜຶ່ງກໍມີຄຳເຫັນວ່າ ພວກເຮົາຕ້ອງປະຕິບັດຕາມຄຳສັ່ງນີ້, ເພາະຂັ້ນເທິງຜູ້ບັງຄັບບັນຊາເພິ່ນເຫັນໄກກວ່າພວກເຮົາ, ເພິ່ນຮູ້ສະພາບດີກວ່າພວກເຮົາ. ຖ້າບໍ່ປະຕິບັດຕາມ, ຫາກເກີດເລື່ອງຂຶ້ນ, ຈະເສຍໝົດທຸກຢ່າງ, ເອົາຄືນບໍ່ໄດ້. ເມື່ອຄວາມເຫັນບໍ່ເປັນເອກະພາບກັນ, ລຸງບຸນຄ້ຳຈຶ່ງອະທິບາຍໃຫ້ເຂົ້າໃຈຕື່ມວ່າ ຄຳສັ່ງຂອງຂັ້ນເທິງຕ້ອງເປັນສິ່ງສັກສິດ, ໂດຍສະເພາະເລື່ອງເປັນເລື່ອງຕາຍໃນເວລາມີສົງຄາມນີ້, ເພາະເລື່ອງນີ້ແມ່ນເລື່ອງສຳຄັນ, ພົວພັນເຖິງຄວາມປອດໄພຂອງພວກເຮົາທັງໝົດ. ລຸງຄຳໄຕ ສີພັນດອນ ໄດ້ແຕ່ງຄົນລົງມາຫາພວກເຮົາ, ໄດ້ອະທິບາຍໃຫ້ເຂົ້າໃຈ ແລະ ປະຕິບັດຕາມ. ພວກເຮົາຕ້ອງໄດ້ເດັດດ່ຽວປະຕິບັດໃຫ້ໄດ້. ສະນັ້ນຈຶ່ງບໍ່ມີທາງເລືອກອື່ນອີກ. ພວກສະຫາຍກຽມຈິດກຽມໃຈໃຫ້ເຂັ້ມແຂງ. ມື້ອື່ນວັນອາທິດໃຫ້ພັກຜ່ອນເອົາແຮງ. ມື້ຕໍ່ໄປເລີ່ມລົງມືປະຕິບັດ. ການປະຕິບັດວຽກດັ່ງກ່າວມານັ້ນ ໃຊ້ເວລາເກືອບ 2 ເດືອນຕື່ມອີກຈຶ່ງສຳເລັດ. ທຸກຄົນກຽມເຂົ້າສູ່ມື້ເປີດສົກຮຽນດ້ວຍຄວາມເບີກບານມ່ວນຊື່ນ, ເຕັມໄປດ້ວຍຄວາມຫວັງ. ທຸກຄົນຢາກເຫັນວັນນັ້ນ ເພາະລໍຄອຍມານານ, ທັງຜ່ານຜ່າຄວາມຫຍຸ້ງຍາກດ້ວຍການອອກແຮງງານຢ່າງບໍ່ຮູ້ອິດຮູ້ເມື່ອຍຕະຫຼອດມາ. ໃນທີ່ສຸດວັນເປີດສົກຮຽນກໍເລີ່ມຂຶ້ນ, ຄືເປັນປະມານອາທິດທີ 2 ຂອງເດືອນພະຈິກ ປີ 1964. ທ່ານ ທອງລຸນ ເອງກໍມີຄວາມດີໃຈທີ່ໄດ້ປະກອບສ່ວນຮ່ວມກັບນັກສຶກສາ, ຄູສອນໃນຖານະເປັນພະນັກງານຄົນໜຶ່ງຂອງຫ້ອງການຜູ້ອຳນວຍການ, ໄດ້ທຸ່ມເທກຳລັງແຮງກຳລັງໃຈ ເຂົ້າໃນການສ້າງໂຮງຮຽນສ້າງຄູປະຖົມຊຸດທີ 2 ນີ້ ແລະ ຍັງມີຄວາມຫວັງວ່າ ພາຍຫຼັງຊຸດຮຽນນີ້ເຂົ້າສູ່ການຮຽນແລ້ວ, ສູນກາງຕ້ອງມີແຜນສ້າງໂຮງຮຽນສ້າງຄູຊັ້ນກາງ, ສ້າງຄູມັດທະຍົມ ຫຼື ປັດຈຸບັນເອີ້ນວ່າວິທະຍາໄລຄູຂຶ້ນອີກ. ທ່ານ ທອງລຸນ ຈະສະໝັກສອບເສັງເຂົ້າໂຮງຮຽນດັ່ງກ່າວ, ເພາະຈະເປັນສະຖາບັນສຶກສາຂັ້ນສູງສຸດເຂດປົດປ່ອຍຂອງແນວລາວຮັກຊາດໃນເວລານັ້ນ. ຍ້ອນວ່າທ່ານເອງໄດ້ຕັ້ງຄວາມຫວັງເອົາໄວ້ກ່ອນໜ້ານີ້ວ່າ ຈະພະຍາຍາມເຂົ້າຮຽນສະຖາບັນການສຶກສາສູງສຸດທີ່ມີໃນປະເທດເຮົາໃຫ້ໄດ້. ການຮຽນຂອງຊຸດຮຽນຊຸດທີ 2 ຂອງໂຮງຮຽນສ້າງຄູຊັ້ນຕົ້ນ ຜ່ານໄປປະມານ 9 ເດືອນກໍຈົບຫຼັກສູດ. ນັກຮຽນທີ່ຈົບອອກມາໄດ້ແບ່ງປັນໄປທ້ອງຖິ່ນ, ສິດສອນຢູ່ແຕ່ລະແຂວງຂອງເຂດປົດປ່ອຍ. ແຕ່ເວລາດຽວກັນ, ສູນກາງໄດ້ຄັດເລືອກເອົາຈຳນວນໜຶ່ງໄວ້ ເພື່ອສືບຕໍ່ເປັນຄູສອນໃຫ້ແກ່ໂຮງຮຽນສ້າງຄູປະຖົມຊຸດທີ 3 ຕໍ່ໄປ. ສ່ວນອີກຈຳນວນໜຶ່ງ ຖືກຄັດເລືອກໃຫ້ກຽມສ້າງຕັ້ງໂຮງຮຽນສ້າງຄູຊັ້ນກາງຊຸດທຳອິດ, ໂດຍສົມທົບກັບການຄັດເລືອກມາຈາກໂຮງຮຽນສາມັນຂອງລາວຢູ່ຫວຽດນາມ. ທ່ານ ທອງລຸນ ມີຄວາມພູມໃຈເປັນຢ່າງຍິ່ງ ທີ່ລຸງບຸນຄ້ຳໄດ້ອະນຸຍາດໃຫ້ທ່ານ ທອງລຸນ ໄດ້ເຂົ້າໃນຈຳນວນກຽມສ້າງໂຮງຮຽນສ້າງຄູຊັ້ນກາງ ແລະ ຈະກາຍເປັນໂຮງຮຽນສ້າງຄູຊັ້ນກາງຊຸດປະຖົມມະເລີກອີກຄັ້ງໜຶ່ງເໝືອນກັນ. ທ່ານ ທອງລຸນ ໄດ້ຮຽນຈົບໂຮງຮຽນສ້າງຄູຊັ້ນຕົ້ນຊຸດປະຖົມມະເລີກໃນປີ 1963. ໂຮງຮຽນສ້າງຄູຊັ້ນຕົ້ນຊຸດທີ 3 ໄດ້ເປີດຂຶ້ນປະມານເດືອນຕຸລາ ປີ 1965. ເດືອນຕໍ່ມາກໍໄດ້ເປີດໂຮງຮຽນສ້າງຄູຊັ້ນຕົ້ນມັດທະຍົມ ວິທະຍາໄລຄູຊຸດທຳອິດຂຶ້ນ. ທ່ານ ທອງລຸນ ມີຄວາມດີໃຈ, ພູມໃຈເປັນຢ່າງຍິ່ງ ທີ່ໄດ້ກາຍເປັນໜຶ່ງໃນຈຳນວນນັກສຶກສາປະມານ 50 ຄົນໃນໂຮງຮຽນສ້າງຄູຊຸດປະຖົມມະເລີກດັ່ງກ່າວນັ້ນ. ແລະ ອັນທີ່ທ່ານຈື່ບໍ່ລືມຕະຫຼອດມາ ກໍແມ່ນທ່ານໄດ້ເຫັນທ່ານ ໄກສອນ ພົມວິຫານ, ທ່ານ ສຸພານຸວົງ, ທ່ານ ສີທົນ ກົມມະດຳ, ທ່ານ ໄຟດ່າງ ລະເວຍຍາວ. ເພິ່ນໄດ້ໃຫ້ກຽດເຂົ້າຮ່ວມໃນພິທີເປີດຊຸດຮຽນທີ່ເປັນປະຫວັດສາດນີ້ ໃນທ່າມກາງທີ່ຍົນຖິ້ມລະເບີດບໍ່ເວັ້ນແຕ່ລະມື້ໃນເຂດປົດປ່ອຍ, ໂດຍສະເພາະເຂດເມືອງຊຳເໜືອ, ນາກາຍ, ວຽງໄຊ, ເສັ້ນທາງພູໝໍ້ຕອມ, ໄປນາແມວສູ່ຊາຍແດນຫວຽດນາມ. ພາຍຫຼັງເປີດຮຽນໄດ້ປະມານ 3 ເດືອນ, ສະຖານະການນັບມື້ນັບເຄັ່ງຕຶງ, ການຖິ້ມລະເບີດຂອງສັດຕູນັບມື້ຮ້າຍແຮງຂຶ້ນ, ສົມທົບກັບການບຸກຕີເຂດປົດປ່ອຍທາງພາກພື້ນດິນຢ່າງໜັກ. ສະພາບການດັ່ງກ່າວເປັນເຫດໃຫ້ຄະນະອຳນວຍການທັງສອງໂຮງຮຽນຄື ໂຮງຮຽນສາງຄູປະຖົມ ແລະ ມັດທະຍົມຕ້ອງຄຶດໜັກ. ເພາະວ່າຖ້າເຮືອບິນຖິ້ມລະເບີດຫາກເປີດການຖະຫຼົ່ມໂຮງຮຽນສອງແຫ່ງນີ້, ກໍຖືວ່າຄວາມລົ້ມຕາຍເສຍຫາຍຈະເກີດຂຶ້ນຢ່າງໃຫຍ່ຫຼວງ. ເຖິງແມ່ນວ່າໂຮງຮຽນທີ່ສ້າງຂຶ້ນນີ້ຈະມີຟົດໄມ້, ມີຕົ້ນອ້ອຍນາງນີ ປິດບັງແຊມກາຍໄວ້ປານໃດກໍຕາມ, ແຕ່ຍົນບິນມາຈະເຫັນ, ເພາະຢູ່ກອງບັນຊາການກອງທັບອາກາດຢູ່ຜາທີ່ເມືອງຊຳເໜືອພຸ້ນ ມີການບັນຊາດ້ວຍລາດາ ແລ້ວໃຊ້ລະບົບໂປຣແກຣມທີ່ທັນສະໄໝ. ສະນັ້ນ, ທາງອອກທີ່ດີທີ່ສຸດຕ້ອງມ້າງໂຮງຮຽນທີ່ຕັ້ງຢູ່ຕີນຜານີ້ເຂົ້າໄປໃນຖ້ຳ. ແຕ່ຖ້ຳຄວາຍຖ້ຳເຈຍ ພຽງແຕ່ເປັນຖ້ຳທຳມະຊາດ, ເປັນຮູນ້ອຍ, ບໍ່ສາມາດບັນຈຸໂຮງຮຽນເຮືອນນອນໄດ້ຕາມຄວາມຕ້ອງການ. ການຕັດສິນໃຈດັ່ງກ່າວເປັນຄັ້ງທີສີ່ ທີ່ຈະຕ້ອງໄດ້ລະດົມແນວຄິດຂອງທຸກຄົນອີກຄັ້ງໜຶ່ງ. ແຕ່ຄັ້ງນີ້ບໍ່ລະດົມຍາກເໝືອນສາມຄັ້ງຜ່ານມາ, ເພາະສະຖານະການຕົວຈິງໄດ້ບັງຄັບ ທັງຊີ້ໃຫ້ເຫັນຄວາມຕັດສິນໃຈອັນຖືກຕ້ອງຂອງການນຳໃນຄັ້ງທີ່ຜ່ານມາ. ດັ່ງນັ້ນ, ການປະຕິບັດງານໃນຄັ້ງສຸດທ້າຍຄື ຍ້າຍໂຮງຮຽນເຂົ້າຖ້ຳ, ຈຶ່ງໃຊ້ເວລາປະມານອີກ 2 ເດືອນກວ່າ. ຕ້ອງໄດ້ໂຈະການຮຽນ ແລະ ເລີ່ມເຂົ້າຮຽນໃໝ່, ສືບຕໍ່ການຮຽນການສອນຈົນສຳເລັດຫຼັກສູດທີ່ກຳນົດໄວ້. ໂຮງຮຽນສອງລະບົບກໍປິດລົງດ້ວຍຜົນງານຢ່າງໜ້າມະຫັດສະຈັນ ໃນປະມານເດືອນ 8 ປີ 1967. ແຕ່ທ່ານ ທອງລຸນ ເອງກໍມີຄວາມພາກພູມໃຈທີ່ໄດ້ເປັນນັກຮຽນ, ຮຽນຈົບດ້ວຍຄະແນນດີເລີດຂອງໂຮງຮຽນສາງຄູ ວິທະຍາໄລຄູຊຸດທີ 1 ເຊິ່ງເປັນຊຸດປະຖົມມະເລີກຄັ້ງປະຫວັດສາດຂອງສູນກາງແນວລາວສ້າງຊາດອີກຄັ້ງໜຶ່ງ. ແຕ່ພ້ອມດຽວກັນນັ້ນ, ໃນໄລຍະເວລາ 3 ປີ ຄືຕັ້ງແຕ່ປີ 1965 ຫາປີ 1967 ນັ້ນ, ຊີວິດນັກຮຽນຂອງທ່ານ ທອງລຸນ ແລະ ເພື່ອນນັກຮຽນທັງຫຼາຍນັ້ນ ດຳລົງຊີວິດດ້ວຍຄວາມທໍລະຫົດອົດທົນ, ທັງຮຽນ, ທັງສູ້ລົບ, ທັງຫຼົບໜີລູກລະເບີດທີ່ຖິ້ມລົງມາຈາກທ້ອງຟ້າໂດຍບໍ່ເວັ້ນແຕ່ລະວັນ. ມີບາງຄັ້ງກໍເກືອບເອົາຊີວິດບໍ່ລອດຢ່າງໄດ້ຫວຸດຫວິດ. ໃນເວລາທີ່ສະໜາມຮົບມີຄວາມຕ້ອງການໃຫ້ນັກຮຽນນັກສຶກສາ ແລະ ຄູອາຈານໄປລຳລຽງຮັບໃຊ້ສະໜາມຮົບ, ທ່ານ ແລະ ເພື່ອນກໍຕ້ອງໄດ້ເດີນທາງໄປແບກຫາບອາວຸດຍຸດທະພັນ, ເຂົ້າປາອາຫານໄປໃຫ້ທະຫານຢູ່ສະໜາມຮົບ. ບາງເທື່ອຕະຫຼອດ 4 ຫາ 5 ວັນຈຶ່ງໄດ້ກັບມາເຖິງໂຮງຮຽນ, ເປັນຕົ້ນແມ່ນລຳລຽງຮັບໃຊ້ບັ້ນຮົບຕາດຫຼອຍ, ບັ້ນຮົບພູກຸ່ມ, ສະເຫຼີຍ ເປັນຕົ້ນ. ຕະຫຼອດໄລຍະເວລາໃນສະໜາມຮົບ, ບໍ່ໄດ້ປ່ຽນໂສ້ງເສື້ອ, ບໍ່ໄດ້ປົດເກີບ, ເພື່ອກຽມພ້ອມຕະຫຼອດເວລາ. ແມ້ກະທັ່ງເວລານອນກໍເຊັ່ນກັນ, ນອນຢູ່ກາງປ່າເປີ້ນພູສູງ, ອາກາດໜາວຈັດ, ນ້ຳໝອກຕົກຈົນປຽກ, ພຽງແຕ່ເອົາຜ້າຫົ່ມຜືນບາງໆ ແລະ ເສື້ອກັນຝົນປົກໄວ້ຕະຫຼອດຄືນ. ແຕ່ວ່າເປັນຫຍັງຄືມານອນຫຼັບນອນຝັນຢ່າງບໍ່ຮູ້ເມື່ອຄີງເລີຍ? ອາດຍ້ອນຄວາມອິດເມື່ອຍ, ອ່ອນເພຍຍ້ອນການເດີນທາງແບກເຄື່ອງໜັກຕະຫຼອດວັນ. ນີ້ຄືຊີວິດນັກຮຽນທີ່ໜຸ່ມນ້ອຍຂອງທ່ານ ທອງລຸນ ໃນປາງສົງຄາມ. ບາງຄັ້ງຄາວກໍຄິດວ່າ ເອົາຊີວິດລອດມາໄດ້ກໍຍັງດີ, ແຕ່ການເອົາຊີວິດລອດມາໄດ້ ລວມທັງການຮຽນຈົບພ້ອມມານັ້ນ ເປັນສິ່ງທີ່ດີເລີດໃນຊີວິດຂອງທ່ານ. ແຕ່ແລ້ວທຸກຢ່າງກໍຜ່ານຜ່າອອກມາໄດ້, ເອົາຊີວິດລອດມາໄດ້ທຸກໆຄັ້ງຈາກຄວາມທຸລະກັນດານນັ້ນ. ຕົກມາເຖິງກາງປີ 1967 ສົງຄາມທຳລາຍລ້າງຜານຂອງກອງທັບອາກາດອາເມລິກາ ໄດ້ເພີ່ມຄວາມຮຸນແຮງຂຶ້ນ. ເຂດປົດປ່ອຍຂອງແນວລາວຮັກຊາດໄດ້ຖືກບຸກຕີທັງສອງດ້ານຄື ທາງບົກ ກອງກຳລັງຝ່າຍຂວາ ຝ່າຍລາຊະອານາຈັກລາວ ໜູນຫຼັງໂດຍສະຫະລັດອາເມລິກາ ໄດ້ສົ່ງທະຫານເລວຮັບຈ້າງ ເຊິ່ງມີທະຫານໄທ, ຟີລິບປິນ ບຸກຕີເຂດປົດປ່ອຍ. ສ່ວນທາງອາກາດແມ່ນການຖະຫຼົ່ມໂດຍເຄື່ອງບິນຂອງກອງທັບອາກາດສະຫະລັດຢ່າງດຸເດືອດ, ໂດຍຫວັງໃຫ້ສະໜາມຮົບຂອງສາມຊາດອິນໂດຈີນ ມີການປະສານກົມກຽວກັນຢ່າງສະໜິດແໜ້ນ. ຫຼາຍບັ້ນຮົບດຸເດືອດຢູ່ແຂວງຊຽງຂວາງ, ຫຼວງພະບາງ, ຫົວພັນ, ສະຫວັນນະເຂດ, ທາງເລກ 9, ເລກ 15 ອອກສູ່ຫວຽດນາມ ຖືກທຳລາຍຢ່າງໜັກໜ່ວງ. ສະເພາະເຂດເມືອງວຽງໄຊ, ນາຄາວ, ພູແຄ, ຫາງລ້ອງ ແມ່ນເປົ້າໝາຍຖິ້ມລະເບີດສູງສຸດຂອງສັດຕູ ເພາະເປັນສູນກາງບັນຊາຂອງພັກ ຂອງສູນກາງແນວລາວຮັກຊາດ, ເປັນທີ່ຕັ້ງຂອງກອງບັນຊາການກອງທັບປົດປ່ອຍປະຊາຊົນລາວ. ເຖິງຈະມີການຖິ້ມລະເບີດທັງວັນ ແລະ ຄືນ ໂດຍບໍ່ຍົກເວັ້ນເປົ້າໝາຍຂອງພວກເຂົານັ້ນກໍຕາມ, ແຕ່ກໍບໍ່ສາມາດທຳລາຍນ້ຳໃຈປະຕິວັດຂອງພັກປະຕິວັດ ແລະ ປະຊາຊົນໄດ້. ທ່ານ ທອງລຸນ ເອງມີຄວາມປາດຖະໜາອັນໃຫຍ່ຫຼວງວ່າ ເມື່ອຮຽນຈົບແລ້ວຈະຮັບໃຊ້ຊາດ, ຮັບໃຊ້ການປະຕິວັດ. ທ່ານຈະໄປທຸກໆບ່ອນ, ຮັບທຸກໆໜ້າທີ່ທີ່ການຈັດຕັ້ງມອບໝາຍໃຫ້ ແລະ ຈະເຮັດໃຫ້ດີທີ່ສຸດ, ຈະຍອມເສຍສະຫຼະແມ້ກະທັ່ງຊີວິດ ເພື່ອພາລະກິດປົດປ່ອຍປະເທດຊາດ. ເພາະເຫັນຄວາມໂຫດຮ້າຍປ່າເຖື່ອນຂອງສົງຄາມຮຸກຮານ, ເຫັນຄວາມທຸກຍາກລຳບາກອັນແສນສາຫັດຂອງປະຊາຊົນຮ່ວມຊາດ, ເຫັນຄວາມເສຍສະຫຼະຂອງທະຫານກູ້ຊາດ, ເຫັນຄວາມເປັນແບບຢ່າງ ແລະ ຄວາມທໍລະຫົດອົດທົນຂອງຜູ້ນຳປະຕິວັດ. ສິ່ງຕ່າງໆທີ່ເຫັນຢູ່ນີ້ ໄດ້ກາຍເປັນກຳລັງໃຈອັນໃຫຍ່ຫຼວງໃຫ້ແກ່ທ່ານ. ເຖິງແມ່ນວ່າຈະໄດ້ປະພໍ່ແມ່ ແລະ ນ້ອງສາວໄວ້ຢູ່ບ້ານ, ເຖິງແມ່ນວ່າຈະເປັນຫ່ວງ, ແຕ່ພໍ່ແມ່ກໍເຂົ້າໃຈ ແລະ ຄອຍໃຫ້ກຳລັງໃຈທ່ານຢູ່ຕະຫຼອດສະເໝີ. ແຕ່ການແບ່ງວຽກໃໝ່ໃຫ້ທ່ານນັ້ນໃນເທື່ອທີສອງ ພາຍຫຼັງຮຽນຈົບຢູ່ວິທະຍາໄລຄູນັ້ນ, ທ່ານ ທອງລຸນ ກໍມີຄວາມຜິດຫວັງອີກ ເພາະບໍ່ໄດ້ມີຊື່ລົງໄປສອນຢູ່ທ້ອງຖິ່ນອີກແລ້ວ. ເພິ່ນໃຫ້ທ່ານ ທອງລຸນ ຢູ່ຫ້ອງການສຶກສາສູນກາງແນວລາວຮັກຊາດ, ເປັນພະນັກງານວິຊາການຂຽນ ແລະ ຮີບຮຽງ, ຈັດພິມປຶ້ມຕຳລາຮຽນ ແລະ ການສອນ ໃຫ້ແກ່ຂະແໜງການສຶກສາໃນທົ່ວເຂດປົດປ່ອຍ. ເວລາສົ່ງເພື່ອນສະຫາຍລົງໄປປະຈຳການຢູ່ຕ່າງແຂວງຂອງທົ່ວປະເທດນັ້ນ, ທ່ານເຕັມໄປດ້ວຍຄວາມກັງວົນ ເພາະຄຶດຮອດເພື່ອນສະຫາຍເຫຼົ່ານັ້ນວ່າ ເຂົາເຈົ້າຕ້ອງໄດ້ຜ່ານຜ່າຄວາມທຸລະກັນດານ, ຜ່ານຜ່າຫາລູກແຕກລູກບົ່ມ, ບາງຄັ້ງຄາວຕ້ອງໄດ້ຕີຜ່າວົງປິດລ້ອມ ຫຼື ການບຸກຕີຂອງສັດຕູ ຈຶ່ງໄປເຖິງເປົ້າໝາຍ, ຫຼື ເວລາເຮັດວຽກສິດສອນຢູ່ ກໍຕ້ອງສ່ຽງຕໍ່ອັນຕະລາຍໃນທຸກເວລານາທີ. ແຕ່ທ່ານກໍໄດ້ເຫັນເພື່ອນສະຫາຍຂອງທ່ານມີຄວາມທຸ່ນທ່ຽງ, ຕັດສິນໃຈສູງ, ອອກເດີນທາງຈາກອ້ອມອົກຂອງກັນແລະກັນດ້ວຍຄວາມເຊື່ອໝັ້ນ. ທ່ານທັງພາກພູມໃຈທີ່ຈະໄດ້ເຮັດໜ້າທີ່ໃໝ່, ແຕ່ກໍມີຄວາມນ້ອຍໃຈທີ່ບໍ່ໄດ້ໄປຄືເພື່ອນສະຫາຍອື່ນ. ແຕ່ທ່ານກໍຕັ້ງໃຈວ່າຈະເຮັດໜ້າທີ່ໃຫ້ດີທີ່ສຸດ, ຄົງມີວັນໜຶ່ງທີ່ຈະໄດ້ອອກໄປເໝືອນກັບພວກເຂົາ, ຈະໄດ້ເປັນຄູສອນ, ເປັນພະນັກງານຢູ່ທ້ອງຖິ່ນຮາກຖານ, ຈະໄດ້ຢູ່ກັບປະຊາຊົນ, ຮ່ວມທຸກຮ່ວມສຸກກັບປະຊາຊົນ, ເພື່ອຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນພະນັກງານທີ່ກ້າວໜ້າຮອບດ້ານ. ໃນເວລາທີ່ທ່ານຖືກມອບໝາຍໃຫ້ລົງໄປຢູ່ຖ້ຳທີ່ຊື່ວ່າຖ້ຳຫ້ວຍຕື່ນ, ເຊິ່ງແມ່ນສະຖານທີ່ເຮັດວຽກ ແລະ ເຮືອນພັກຂອງພະນັກງານ, ມີທັງຄອບຄົວຂອງພວກລຸງທີ່ສັງກັດຫ້ອງການສຶກສາສູນກາງ. ພວກເພິ່ນມີເຮືອນຕິດກັບຖ້ຳເປັນເຮືອນໄມ້ມຸງຫຍ້າ, ຝາໄມ້ໄຜ່, ລີ້ຊ້ອນຢູ່ໃນປ່າເລິກແຄມຖ້ຳ. ຕ້ອງຢູ່ໃຫ້ໃກ້ກັບທາງເຂົ້າຖ້ຳ ເພື່ອວ່າເຄື່ອງບິນຖິ້ມລະເບີດຍາມໃດ ກໍຕ້ອງແລ່ນເຂົ້າຖ້ຳໃຫ້ທັນ, ຖ້າບໍ່ດັ່ງນັ້ນກໍຈະອັນຕະລາຍ. ແຕ່ທ່ານ ທອງລຸນ ບໍ່ມີເຮືອນຈະຢູ່ ເພາະຍັງເປັນໂສດ, ກໍຕ້ອງໄດ້ກຸ້ມຕົນເອງ. ດັ່ງນັ້ນ, ເມື່ອທ່ານໄດ້ເລີ່ມຮັບວຽກແລ້ວ, ກໍເລີ່ມຊອກຫາບ່ອນຢູ່ບ່ອນນອນໄປພ້ອມ. ທ່ານໄດ້ຊອກຫາຖ້ຳ ຫຼືວ່າເງືອບຫີນໃດໜຶ່ງ ທີ່ສາມາດຫຼົມໂຕຢູ່ໄດ້ເພື່ອຄວາມປອດໄພ. ບັງເອີນປີນຂຶ້ນເທິງຜາຫີນ, ຊອກໄປຊອກມາກໍເຫັນເງືອບຫີນເປັນຮູທຳມະຊາດ, ລວງກວ້າງປະມານ 3 ແມັດ, ລວງຍາວ 4 ແມັດກວ່າໆ, ລວງສູງປະມານບໍ່ເຖິງ 2 ແມັດ. ທ່ານເລີຍຕັດສິນໃຈເອົາເງືອບຫີນນ້ອຍນັ້ນເປັນເຮືອນຂອງທ່ານ ແລະ ມີຊີວິດຢູ່ທີ່ນັ້ນປະມານ 3 ປີ. 3 ປີໃນເວລາເຮັດວຽກຈັດແຕ່ງປຶ້ມຕຳລາ ເປັນວິຊາການທີ່ຄ່ອນຂ້າງລະອຽດອ່ອນ, ແຕ່ສິ່ງສຳຄັນແມ່ນຮຽນຮູ້ວິຖີຊີວິດການເປັນພະນັກງານ ທີ່ທັງຮຽນທັງເຮັດວຽກສາລະພັດ, ເຊັ່ນ ການສ້າງໃຫ້ມີທີ່ຢູ່ອາໄສທີ່ປອດໄພ ແລະ ສະຖານທີ່ເຮັດວຽກຢູ່ໃນເງື່ອນໄຂສົງຄາມທຳລາຍທາງອາກາດຂອງສັດຕູ, ການມີສະຕິລະວັງຕົວ ຕ້ານກັບການສອດແນມ ແລະ ການຫຼອນຕີຂອງສັດຕູໃນຍາມທີ່ເຮົາເຜີຕົວ, ຕ້ານສົງຄາມຈິດຕະສາດ. ນອກນັ້ນຍັງຕ້ອງມີເວລາເພີ່ມພູນຜະລິດຜົນ ຫາກຸ້ມຕົນເອງຂອງກົມກອງ, ການຍາດເວລາລົງຫາປະຊາຊົນບ້ານໃກ້ຄຽງ, ລວມທັງການຊອກໂອກາດໄປຊ່ວຍປະຊາຊົນທຳການຜະລິດໃນວັນອາທິດ. ມີຊີວິດຢູ່ແບບນີ້ໄດ້ກາຍເປັນຄວາມຊິນເຄີຍ. ເຖິງວ່າຈະທຸກຍາກລຳບາກຂາດເຂີນ, ກິນບໍ່ອີ່ມ, ນອນບໍ່ພຽງພໍ, ບາງຄັ້ງອົດຫິວ, ແຕ່ກໍເຕັມໄປດ້ວຍຄວາມຫວັງ ແລະ ມີຄວາມເບີກບານມ່ວນຊື່ນ, ມີຄວາມຮັກແພງນັບຖືກັນ ຖານສະຫາຍອ້າຍນ້ອງໃນຖັນແຖວພະນັກງານດ້ວຍກັນຢ່າງດີ. ເວລາຜ່ານໄປເກືອບ 3 ປີ ຈຶ່ງເຫັນວ່າວ່ອງໄວ, ແຕ່ເຕັມໄປດ້ວຍຄວາມໝາຍແຫ່ງການມີຊີວິດ. ມາຮອດປະມານຕົ້ນເດືອນກັນຍາ ປີ 1969 ທ່ານ ແລະ ເພື່ອນສີ່ຄົນໄດ້ຖືກມອບໝາຍໃຫ້ໄປຮັບໜ້າທີ່ໃໝ່ ຄືໄປປະຈຳການຢູ່ສຳນັກງານຕາງໜ້າສູນກາງພັກຢູ່ນະຄອນຫຼວງຮ່າໂນ້ຍ ທີ່ຊື່ວ່າຫ້ອງການ 98. ຫ້ອງການ 98 ເປັນສຳນັກງານປິດລັບ, ເຮັດໜ້າທີ່ປະສານ ແລະ ຮອງຮັບທຸກພາລະກິດຮັບໃຊ້ໃຫ້ສູນກາງ ທີ່ມີທັງຕັ້ງຢູ່ນາໄກ່ ເມືອງວຽງໄຊປັດຈຸບັນ. ຫ້ອງການນີ້ມີໜ້າທີ່ຕິດຕໍ່ປະສານງານກັບຫ້ອງການ CP38 ຂອງຫວຽດນາມ, ຮັບຜິດຊອບວຽກງານທຸກຢ່າງຢູ່ແນວຫຼັງ, ຮັບໃຊ້ແນວໜ້າ, ລວມທັງຮັບໃຊ້ໂຮງຮຽນສາມັນຂອງລາວສີ່ແຫ່ງ, ໂຮງຮຽນບຳລຸງສຳລັບຜູ້ໃຫຍ່ໜຶ່ງແຫ່ງ, ນັບທັງຮັບຜິດຊອບນັກສຶກສາລາວທີ່ຮຽນຢູ່ຫຼາຍສາຂາອາຊີບ ທີ່ສະຖາບັນການສຶກສາຕ່າງໆຂອງຫວຽດນາມ, ລວມທັງໂຮງຮຽນການທະຫານທີ່ນັກຮຽນລາວຮຽນຢູ່ຫວຽດນາມ, ເຊິ່ງທັງໝົດມີປະມານເກືອບ 10,000 ຄົນໃນເວລານັ້ນ. ຫ້ອງການນີ້ເປັນທັງຂົວຕໍ່ໃຫ້ແກ່ການສົ່ງແຂກຕ່າງປະເທດທີ່ໄປຢ້ຽມຢາມເຂດປົດປ່ອຍ, ສົ່ງແຂກລະດັບຕ່າງໆຂອງເຂດປົດປ່ອຍທີ່ໄປຢ້ຽມຢາມ, ໄປຮ່ວມກອງປະຊຸມສາກົນຕ່າງໆທີ່ຕ່າງປະເທດ ແລະ ໜ້າທີ່ສຳຄັນທີ່ສຸດອື່ນໆອີກທີ່ຮັບໃຊ້ສະໜາມຮົບ. ທ່ານມີຄວາມພູມໃຈເປັນຢ່າງຍິ່ງທີ່ໄດ້ເຮັດໜ້າທີ່ສຳຄັນນີ້, ທັງໆທີ່ບໍ່ຮູ້ວ່າເມື່ອໄປເຖິງແລ້ວຈະໄດ້ຮັບມອບໝາຍໜ້າທີ່ຫຍັງ. ເມື່ອໄປເຖິງຮ່າໂນ້ຍເປັນຄັ້ງທຳອິດໃນຊີວິດ, ໄດ້ເຂົ້າສະເໜີຕົວຕໍ່ສຳນັກງານ, ຈຶ່ງເຫັນຜູ້ໄປສົ່ງແນະນຳໃຫ້ຄະນະນຳຫ້ອງການ 98 ວ່າ ມີພະນັກງານມາເພີ່ມໃຫ້ສຳນັກງານຫ້າຄົນ. ເຊິ່ງໜັງສືແຕ່ງຕັ້ງທ່ານ ທອງລຸນ ແລະ ເພື່ອນອີກສີ່ຄົນ ໄດ້ອອກຊື່ສະເດັດເຈົ້າສຸພານຸວົງ. ພໍຍື່ນໃຫ້ເພິ່ນອ່ານ, ເພິ່ນກໍເກັບມ້ຽນໄວ້ທັນທີ ແລະ ທ່ານເອງກໍເຫັນລາຍເຊັນແຕ່ງຕັ້ງເປັນຄັ້ງທຳອິດ ແລະ ເປັນຄັ້ງສຸດທ້າຍ. ສິ່ງນີ້ຍິ່ງເປັນຄວາມພູມໃຈ ແລະ ເປັນກຳລັງໃຈອັນໃຫຍ່ຫຼວງໃຫ້ແກ່ທ່ານ ທອງລຸນ. ທ່ານບໍ່ໄດ້ສະແດງອາການໃດໆອອກມາຕໍ່ໜ້າຫຼາຍຄົນ, ແຕ່ຮອດເວລາເຂົ້ານອນຄືນທຳອິດຢູ່ຫ້ອງນອນນ້ອຍໆ ທີ່ເປັນຫ້ອງທີ່ຖືກຈັດເປັນຫ້ອງສ່ວນຕົວຂອງທ່ານ, ທ່ານນອນບໍ່ຫຼັບຕະຫຼອດຄືນ, ນັບທັງນ້ຳຕາຂອງທ່ານໄດ້ຊຶມອອກມາເປັນເທື່ອເປັນເທື່ອ ດ້ວຍຄວາມຕື້ນຕັນໃຈ ບວກກັບຄວາມເປັນຫ່ວງວ່າ ຕົນຈະສາມາດເຮັດຫຍັງແດ່ໃຫ້ສົມກັບຄວາມໄວ້ວາງໃຈຈາກຜູ້ນຳທີ່ມີຕໍ່ຕົນຄືແນວນັ້ນ. ທັງໆທີ່ທ່ານມີອາຍຸພຽງແຕ່ 21 ຫາ 22 ປີ, ທັງຍັງດ້ອຍດ້ວຍປະສົບການນີ້ ຈະມີຄວາມທ້າທາຍແນວໃດ? ນອກຈາກນັ້ນຍັງກັງວົນເປັນຫ່ວງພໍ່ແມ່ ແລະ ນ້ອງຢູ່ບ້ານ, ຄິດຮອດໝູ່ເພື່ອນຢູ່ທາງສະໜາມຮົບ, ເພາະການໄປຮ່າໂນ້ຍບໍ່ມີໂອກາດໄດ້ສັ່ງລາພໍ່ແມ່ ແລະ ນ້ອງແຕ່ຢ່າງໃດ. ຕາມຫຼັງຈຶ່ງຝາກຈົດໝາຍໄປໃຫ້ເພິ່ນ. ພໍ່ແມ່ກໍຮູ້ສຶກຕົກໃຈ, ແຕ່ທ່ານກໍໄດ້ຂຽນໄປໃຫ້ກຳລັງໃຈເພິ່ນ. ຢູ່ຮ່າໂນ້ຍໄດ້ສອງສາມມື້, ຂະນະທີ່ລໍຖ້າການມອບໝາຍໜ້າທີ່ນັ້ນ, ເພິ່ນເອງກໍຮູ້ສຶກເປົ່າປ່ຽວ, ທັງເຫັນບັນຍາກາດແຫ່ງຄວາມງຽບເຫງົາຂອງຊາວຫວຽດນາມທຸກໆຄົນ ທີ່ຖືປອກແຂງດຳ, ບໍ່ມີສຽງຫົວ, ບໍ່ມີສຽງເພງ, ບໍ່ມີສຽງມ່ວນຊື່ນ, ແຕ່ເຕັມໄປດ້ວຍບັນຍາກາດແຫ່ງການຕຽມຄວາມພ້ອມຕໍ່ສູ້ຕ້ານສັດຕູ. ສຽງເຮືອບິນຖິ້ມລະເບີດ ປະກອບກັບສຽງປືນ ປຕອ, ສຽງເຄື່ອງຍິງຂັບໄລ່ຂ້າເສິກຟົດສະໜັ່ນຫວັ່ນໄຫວເປັນຄັ້ງໆ. ບັນຍາກາດນີ້ ທ່ານ ທອງລຸນ ເຂົ້າໃຈທັນທີວ່າ ທຸກຄົນກຳລັງງ່ວມເຫງົາຕໍ່ການຈາກໄປຂອງລຸງໂຮ, ປະທານໂຮຈິມິນຜູ້ຍິ່ງໃຫຍ່. ເພາະວ່າການເສຍຊີວິດຂອງລຸງໂຮຫາກໍຜ່ານໄປພຽງ 1 ເດືອນເທົ່ານັ້ນ. ສິ່ງນີ້ເປັນແຮງກະຕຸ້ນສຳຄັນໃຫ້ທ່ານຄິດເຖິງຄວາມເຄົາລົບລຸງໂຮ ແລະ ມີຄວາມສັດທາເຫຼື້ອມໃສຕໍ່ປະຊາຊົນຫວຽດນາມວີລະຊົນ ທີ່ກຳລັງຕໍ່ສູ້ຢ່າງເອົາເປັນເອົາຕາຍ ເພື່ອປົດປ່ອຍພາກໃຕ້ ແລະ ຮັບມືກັບການຖິ້ມລະເບີດທຸກຊະນິດ ແລະ ການໃຊ້ເຄື່ອງບິນຮົບທຸກຊະນິດຂອງກອງທັບອາກາດຂອງອາເມລິກາ, ລວມທັງເຄື່ອງບິນຍຸດທະສາດ B-52 ຖະຫຼົ່ມຮ່າໂນ້ຍ ແລະ ໝົດພາກເໜືອຫວຽດນາມ. ເມື່ອຖືກມອບໝາຍໜ້າທີ່ຢູ່ຫ້ອງການ 98, ຜູ້ຖືກສັງກັດຢູ່ພະແນກສຶກສາຂອງຫ້ອງການ ມີຫຼາຍໜ້າທີ່ ເຊັ່ນ ສືບຕໍ່ຮຽບຮຽງປຶ້ມຕຳລາທີ່ຈັດສົ່ງມາຈາກເມືອງວຽງໄຊເພື່ອຈັດພິມ, ຈຳໜ່າຍສົ່ງໄປສູ່ເຂດປົດປ່ອຍ, ເຂດຄວບຄຸມຂອງຝ່າຍແນວລາວຮັກຊາດໃນທົ່ວປະເທດ. ຍັງຮັບຜິດຊອບຕິດຕາມປະສານງານເພື່ອຄຸ້ມຄອງບັນດາໂຮງຮຽນສາມັນຂອງລາວສີ່ແຫ່ງ, ໂຮງຮຽນບຳລຸງສຶກສາໜຶ່ງແຫ່ງ ທີ່ຢາຍຢູ່ສີ່ແຂວງຂອງຫວຽດນາມ. ໂຮງຮຽນດັ່ງກ່າວແມ່ນສູນກາງພັກເຮົາໄດ້ເພິ່ງເພື່ອນຫວຽດນາມ ຮັບເອົານັກສຶກສາຂອງລາວຈາກເຂດປົດປ່ອຍທີ່ກຳລັງມີສົງຄາມນັ້ນ ເພື່ອອາໄສຝ່າຍຫວຽດນາມຊ່ວຍສິດສອນລ້ຽງດູທຸກຢ່າງໃຫ້. ແຕ່ລະໂຮງຮຽນມີເດັກນ້ອຍນັກຮຽນປະມານ 2 ຫາ 3,000 ຄົນ, ໂຮງຮຽນບຳລຸງຜູ້ໃຫຍ່ປະມານ 400 ຫາ 500 ຄົນ. ຕໍ່ມາ, ທ່ານຈຶ່ງຄິດອອກວ່າ ສູນກາງພັກ ແລະ ຜູ້ນຳລາວເວລານັ້ນແມ່ນມອງກວ້າງເຫັນໄກແທ້. ເພິ່ນໄດ້ລິເລີ່ມຄວາມຄິດເຖິງການສຶກສາສ້າງຄົນໄວ້ແຕ່ເວລາສົງຄາມ. ຍ້ອນແນວນັ້ນ, ບັນດານັກຮຽນທັງຫຼາຍມາດຽວນີ້ຈຶ່ງໄດ້ກາຍເປັນພະນັກງານການນຳ, ເປັນນັກພັດທະນາ. ພາຍຫຼັງໄດ້ຮັບການປົດປ່ອຍ, ຈຶ່ງມີກຳລັງຄົນສືບຕໍ່ນຳພາປະເທດຊາດເຮົາຈົນເທົ່າທຸກວັນນີ້. ເວລາຜ່ານໄປຈາກເດືອນເປັນປີ, ທ່ານຕັ້ງໃຈເຮັດວຽກຢ່າງທຸ່ມເທ, ທັງເຮັດວຽກ, ທັງຮຽນພາສາຫວຽດນາມດ້ວຍຕົນເອງ, ເພື່ອໃຫ້ການປະສານງານໄປຫາກົມກອງຂອງຫວຽດນາມໄດ້ສະດວກຂຶ້ນ. ເບື້ອງຕົ້ນ, ທ່ານມີຊ່ຽວຊານຫວຽດນາມທີ່ເພິ່ນເຄີຍສອນຂະແໜງສຶກສາຢູ່ເຂດປົດປ່ອຍ. ເພິ່ນຮູ້ພາສາລາວດີ, ທັງພາທ່ານໄປຕິດຕໍ່ວຽກງານ, ທັງແນະນຳການຮຽນພາສາໃຫ້ທ່ານໃນເບື້ອງຕົ້ນ ແລະ ກໍທັງເປັນຜູ້ແປພາສາໃຫ້ນຳ. ປະຕິບັດແບບນີ້ໄປໄດ້ສອງສາມເດືອນ, ເພິ່ນໄດ້ບອກທ່ານວ່າ ສະຫາຍທອງລຸນຕ້ອງໄດ້ກຸ້ມຕົນເອງດ້ານພາສາ ແລະ ການໄປຕິດຕໍ່ພົວພັນ. ເຮົາໃນຖານະເປັນຊ່ຽວຊານ ຈະຊ່ວຍສະຫາຍໃນການພາໄປຕິດຕໍ່ວຽກ ແລະ ແປໃຫ້ແຕ່ 3 ເດືອນຕື່ມອີກເທົ່ານັ້ນ. ຕໍ່ໄປໃຫ້ສະຫາຍກຸ້ມຕົນເອງ ເພື່ອຮັບມືກັບສິ່ງທ້າທາຍດັ່ງກ່າວ. ທ່ານທອງລຸນຕ້ອງໄດ້ຕັ້ງໃຈໃຊ້ເວລາຢ່າງກຸ້ມຄ່າ ເພື່ອຮຽນພາສາຫວຽດນາມດ້ວຍຕົນເອງ. ຜ່ານໄປ 3 ເດືອນ, ສະຫາຍຊ່ຽວຊານກໍໝັ້ນໃຈເພີ່ມຂຶ້ນ ແລະ ປ່ອຍໃຫ້ທ່ານກຸ້ມຕົນເອງຕາມຄຳໝັ້ນໝາຍ. ຜ່ານໄປ 1 ປີ, ທ່ານທອງລຸນຮູ້ສຶກວ່າຕົນເອງມີຄວາມກ້າວໜ້າຊຳນານຫຼາຍຂຶ້ນ, ທັງໃນໜ້າທີ່ວຽກງານໃນດ້ານພາສາຫວຽດນາມ. ຈາກນັ້ນ, ທ່ານຈຶ່ງໄດ້ຖືກມອບໝາຍໃຫ້ຮັບໜ້າທີ່ເພີ່ມເຕີມອີກຫຼາຍຢ່າງ ເຊັ່ນ ຕິດຕາມສົ່ງຮັບແຂກຕ່າງປະເທດ ໄປຢ້ຽມຢາມເຂດປົດປ່ອຍ, ຮັບສົ່ງນັກຮຽນນັກສຶກສາກັບຄືນປະເທດເມື່ອຮຽນຈົບ ແລະ ທັງຮັບນັກຮຽນນັກສຶກສາເຂົ້າມາໃໝ່. ຖືກເລືອກຕັ້ງໃຫ້ເປັນເລຂາຊາວໜຸ່ມປະຈຳສຳນັກງານ, ເປັນຫົວໜ້າປ້ອງກັນສຳນັກງານ, ທັງເປັນຜູ້ກຳບັນຊີການໃຊ້ຈ່າຍທີ່ເອີ້ນວ່າ ເປັນຜູ້ຄຸ້ມຄອງບໍລິຫານສຳນັກງານດ້ວຍ. ເສດຖະກິດເປີດເຜີຍ. ມີມື້ໜຶ່ງຮູ້ສຶກວ່າເປັນປະຫວັດການໃນຊີວິດຂອງທ່ານທອງລຸນ ນັ້ນຄື ມີການນຳຂອງຫ້ອງການ 98 ມາບອກແຕ່ເຊົ້າມືດວ່າ ໃຫ້ສະຫາຍທອງລຸນກຽມຕົວໄປເຮັດວຽກສຳຄັນ, ຈະມີລົດມາຮັບເອົາເວລາ 8 ໂມງເຊົ້າ, ໃຫ້ກຽມແຕ່ປາກກາ, ປຶ້ມ ແລະ ເຈ້ຍຂຽນເທົ່ານັ້ນ, ອັນອື່ນບໍ່ຈຳເປັນ. ທ່ານກໍໄດ້ກຽມພ້ອມຕາມຄຳສັ່ງ. ພໍເຖິງ 8 ໂມງເຊົ້າ ມີລົດມາຮັບເອົາທ່ານຂຶ້ນລົດໄປ. ຜູ້ມາຮັບກໍບໍ່ທັນບອກວ່າໄປໃສ, ແຕ່ພໍຮູ້ຄ່າວໆຢູ່, ພໍຮູ້ຈັກກັບຄົນຂັບລົດວ່າແມ່ນໃຜ, ຮັບໃຊ້ຜູ້ນຳຄົນໃດ. ພໍເຖິງທີ່ໝາຍ, ເພິ່ນພາຂຶ້ນໄປຊັ້ນສອງຂອງເຮືອນຫຼັງນັ້ນ. ຕັ້ງຢູ່ແຄມຖະໜົນໃກ້ກັບໜອງຮາແລ. ຮູ້ຕາມຫຼັງວ່າເປັນເຮືອນເລກທີ 64. ທ່ານຫຼຽວເຫັນທ່ານໄກສອນ ພົມວິຫານ ນັ່ງອ່ານໜັງສືຢູ່ຢ່າງຕັ້ງໃຈງຽບໆ. ພໍແຕ່ທ່ານຍ່າງເຂົ້າຫ້ອງ, ເພິ່ນກໍລຸກມາທັກທາຍ ແລ້ວເວົ້າວ່າ ຂ້ອຍໃຫ້ສະຫາຍເພລີໄປບອກເຈົ້າມາຊ່ວຍວຽກຂ້ອຍມື້ນີ້, ເພາະຈະໄດ້ຂຽນຄຳສັ່ງໄປໃຫ້ພື້ນຖານທົ່ວສະໜາມຮົບໃນທົ່ວປະເທດ. ຍິນເຂົາເວົ້າໃຫ້ຟັງວ່າ ເຈົ້າເປັນຄົນຂຽນໜັງສືງາມ, ແຈ້ງ, ຖືກໄວຍາກອນ, ຍ້ອນເປັນຜູ້ຮຽບຮຽງປຶ້ມຕຳລາຢູ່. ຄຳສັ່ງທີ່ຂ້ອຍຈະຂຽນນີ້ ແມ່ນເອກະສານປິດລັບທີ່ສຸດ. ຂຽນແລ້ວບໍ່ໄດ້ເອົາໄປໃສ, ຂ້ອຍຈະເປັນຜູ້ຈັດສົ່ງເອງ. ມາ ມາ ມານັ່ງ, ເອົາເຈ້ຍ ແລະ ປາກກາມາ. ເພິ່ນຍັງຖາມຕື່ມອີກວ່າ, ທອງລຸນກິນເຂົ້າແລ້ວບໍ? ທ່ານ ທອງລຸນ ຈຶ່ງໄດ້ຕອບວ່າ ຫຼານກິນເຂົ້າແລ້ວຮຽບຮ້ອຍ. ລຸງໄກສອນກໍວ່າ ເອີ ເຮັດວຽກກ່ອນຈຶ່ງກິນເຂົ້າສວຍຢູ່ນີ້ເລີຍ. ຕະຫຼອດເວລາທີ່ທ່ານນັ່ງຂຽນຕາມຄຳສັ່ງຂອງເພິ່ນແຕ່ລະຄຳ, ພາຍຫຼັງຂຽນແລ້ວ, ເພິ່ນບອກໃຫ້ທ່ານ ທອງລຸນ ອ່ານສູ່ເພິ່ນຟັງແຕ່ຕົ້ນຕະຫຼອດປາຍ. ເພິ່ນປັບປຸງໄປແຕ່ລະວັກ. ຫຼັງຈາກນັ້ນ, ເພິ່ນໃຫ້ທ່ານ ທອງລຸນ ໄປຮຽບຮຽງຄືນ, ແລ້ວມາອ່ານສູ່ເພິ່ນຟັງອີກເທື່ອໜຶ່ງ. ຕໍ່ຈາກນັ້ນ, ເພິ່ນຈຶ່ງເກັບເອົາສະບັບຮຽບຮຽງສຸດທ້າຍ. ສ່ວນສະບັບຂຽນເບື້ອງຕົ້ນ, ເພິ່ນບອກໃຫ້ທ່ານ ທອງລຸນ ທຳລາຍຖິ້ມ. ທ່ານ ທອງລຸນ ກໍເຮັດຕາມທັນທີ, ເພາະເປັນເອກະສານສຳຄັນ ແລະ ເປັນຄວາມລັບສຸດຍອດ. ຕໍ່ມາ, ທ່ານພະຍາຍາມຈື່ຄືນເນື້ອໃນໃຫຍ່ໆຂອງຄຳສັ່ງຂອງເພິ່ນສະບັບນັ້ນ, ແມ່ນມີເນື້ອໃນສຳຄັນທີ່ມີລັກສະນະວິໄຈສະຖານະການຂອງສະຫະລັດອາເມລິກາ, ສະຖານະພາບຂອງລັດຖະບານນິກສັນ ໃນການຖືກຟ້ອງຄະດີວໍເຕີເກດ, ຕີລາຄາໃຫ້ເຫັນສະຖານະການສົງຄາມປົດປ່ອຍພາກໃຕ້ຫວຽດນາມ, ລາວ, ກຳປູເຈຍ, ການຖິ້ມລະເບີດຮ້າຍແຮງຂອງອາເມລິກາຢູ່ພາກເໜືອຫວຽດນາມ, ເຂດປົດປ່ອຍລາວ ແລະ ກຳປູເຈຍ, ຂະບວນການຕໍ່ສູ້ຂອງໂລກຕ້ານການຮຸກຮານຂອງສະຫະລັດອາເມລິກາຕໍ່ສາມປະເທດອິນໂດຈີນ, ການຊັ່ງຊາກຳລັງຂອງເຮົາ ແລະ ສັດຕູ. ຈາກນັ້ນ, ເພິ່ນໄດ້ຊີ້ນຳລະອຽດໃຫ້ແກ່ແຕ່ລະກອງບັນຊາການພັກຕ່າງໆຂອງເຂດປົດປ່ອຍໃນການນຳພາຕໍ່ສູ້ສັດຕູທາງດ້ານຍຸດທະສາດ ແລະ ຍຸດທະວິທີ ດ້ວຍຫຼາຍຮູບແບບ, ສົມທົບກົມກຽວກັນແນວໃດ. ທ່ານ ທອງລຸນ ບໍ່ຮູ້ດອກວ່າ ຄຳສັ່ງດັ່ງກ່າວໄດ້ຖືກສົ່ງໄປຮອດໃສ, ເວລາໃດ ແລະ ມີຜົນກະທົບແນວໃດຕໍ່ຄຳສັ່ງດັ່ງກ່າວ, ແຕ່ທ່ານ ທອງລຸນ ສັງເກດເຫັນຂ່າວຄາວຕ່າງໆ ຈາກການປະຕິບັດໜ້າທີ່ທີ່ຂຽວຂາດຂອງຫ້ອງການ 98 ແມ່ນວ່າເຂດປົດປ່ອຍລາວໄດ້ດຳເນີນສົງຄາມຕ້ານການຮຸກຮານ, ຂະບວນການຕໍ່ສູ້ຂອງກອງທັບ ແລະ ປະຊາຊົນຢູ່ເຂດປົດປ່ອຍ ແມ່ນໄດ້ປະກາດຈາກໄຊຊະນະນີ້ ຕໍ່ໃສ່ໄຊຊະນະໃໝ່ໄປເກືອບວ່າທຸກໆວັນ. ເຂດປົດປ່ອຍໄດ້ເປີດກວ້າງອອກຢ່າງບໍ່ຢຸດຢັ້ງ. ຂະບວນການຕໍ່ສູ້ຂອງປະຊາຊົນຢູ່ເຂດປົກຄອງຂອງຝ່າຍວຽງຈັນ ກໍສືບຕໍ່ແຂງແຮງ ແລະ ກວ້າງຂວາງ. ພວກທ່ານໄດ້ເຮັດວຽກຢູ່ຫ້ອງການ 98 ທີ່ຮ່າໂນ້ຍ, ບໍ່ມີເວລາພັກຜ່ອນ, ໄດ້ຮັບຄຳສັ່ງໃຫ້ເຮັດວຽກຢ່າງບໍ່ມີວັນບໍ່ມີຄືນ ຕະຫຼອດເວລາຍາວ. ທ່ານ ທອງລຸນ ຈຶ່ງມາຄິດຄືນຫຼັງວ່າ ທ່ານ ໄກສອນ ພົມວິຫານ ເປັນຜູ້ນຳທີ່ປີຊາສາມາດ, ສະຫຼາດສ່ອງໃສແທ້. ທຸກຄຳເວົ້າຂອງເພິ່ນ, ບໍ່ວ່າຈະອອກເປັນຄຳສັ່ງ, ເປັນຄຳອະທິບາຍ, ຄຳຕີລາຄາສະພາບການໃດໆ, ກໍເປັນເຫດຜົນໃຫ້ແກ່ການຕໍ່ສູ້ທັງນັ້ນ, ເປັນການປຸກລະດົມທີ່ສູງສົ່ງ ແລະ ແທ້ຕົວຈິງອີ່ຫຼີ. ອັນນີ້ພຽງແຕ່ກໍລະນີດຽວ, ແຕ່ກໍຍັງມີເປັນຮ້ອຍເປັນພັນເປັນໝື່ນກໍລະນີທີ່ບໍ່ສາມາດພັນລະນາໃຫ້ຄົບຖ້ວນໄດ້. ຕະຫຼອດ 4 ປີທີ່ເປັນພະນັກງານຢູ່ທີ່ນັ້ນ, ທ່ານເຮັດວຽກຢ່າງບໍ່ມີວັນພັກ, ບໍ່ຮູ້ອິດເມື່ອຍ, ເປັນແບບຢ່າງດ້ວຍຄວາມປະຢັດສັດທ່ຽງ, ສ້າງໄດ້ຄວາມສາມັກຄີຮັກແພງກັບໝູ່ຄູ່ສະຫາຍອ້າຍນ້ອງ. ບາງວຽກຕ້ອງທ້າທາຍຕໍ່ການສ່ຽງເປັນສ່ຽງຕາຍ, ແຕ່ທ່ານກໍບໍ່ທໍ້ຖອຍ, ມອບວຽກຫຍັງໃຫ້, ທ່ານກໍເຮັດໃຫ້ສຳເລັດ, ຈົນທ່ານໄດ້ຮັບເລືອກໃຫ້ເປັນຕົວເດັ່ນປະຈຳກົມກອງທຸກໆປີ. ບາງວຽກເພີ່ມທີ່ການຈັດຕັ້ງມອບໃຫ້ ຄືໃຫ້ເປັນຜູ້ຄຸ້ມຄອງເງິນອອກຕະຫຼາດປະຈຳວັນ, ຊື້ອາຫານການກິນມາໃຫ້ແມ່ຄົວ. ທ່ານກໍໄດ້ມີການປະກາດທຸກໆມື້ວ່າມື້ນີ້ໄດ້ຊື້ຫຍັງ, ຍັງເຫຼືອເງິນເທົ່າໃດ. ນີ້ຄືການສ້າງຕົນເອງຂອງທ່ານ ເພື່ອສ້າງໃຫ້ເປັນຄົນບໍລິສຸດຜຸດຜ່ອງ. ອີກຢ່າງໜຶ່ງ, ຢູ່ຂ້າງເຮືອນຂອງທ່ານມີດິນນ້ອຍຕອນໜຶ່ງ ຕິດກັບໜອງໃຫຍ່ທີ່ຊື່ວ່າໂຫເຕີຍ. ທຸກໆມື້, ທ່ານຕື່ນແຕ່ເຊົ້າຂຸດດິນສ້າງເປັນໜານປູກຜັກ. ທ່ານເອົາໃນຜັກກາດ, ຜັກສະຫຼັດມາປູກ, ເອົາຜັກທີ່ຕົນປູກໄດ້ນັ້ນ ມອບໃຫ້ເຮືອນຄົວລວມຂອງສຳນັກງານໂດຍບໍ່ໄດ້ເກັບເງິນ ຫຼື ຄິດໄລ່ຄູນຄ່າຕອບແທນແຕ່ຢ່າງໃດ. ພຽງແຕ່ເອົາຜົນລະປູກນັ້ນໄປຊັ່ງ ເພື່ອໃຫ້ຮູ້ວ່າແຕ່ລະມື້ໄດ້ຈັກໂລ ແລະ ຫົວໜ້າເຮືອນຄົວລວມກໍບັນທຶກໄວ້. ຮອດເດືອນມາກໍປະກາດຕໍ່ກົມກອງຟັງ. ທ່ານກໍຂໍເອົາແຕ່ສຽງຕົບມືໃຫ້ກໍພໍ. ທ່ານເຮັດແບບນີ້ເປັນເວລາຫຼາຍປີ ຈົນຮອດມື້ຈາກຫ້ອງການ 98 ໄປ. ວຽກງານຂອງຫ້ອງການ 98 ສ່ວນໃຫຍ່ເປັນວຽກດ່ວນກະທັນຫັນ, ບັງເອີນເລື້ອຍໆ. ບາງຄັ້ງການຈັດຕັ້ງມອບໝາຍໃຫ້ເດີນທາງດ່ວນໄປຊຳເໜືອ, ລາຍງານວຽກໃຫ້ສູນກາງ ຫຼື ສົ່ງແຂກຕ່າງປະເທດທີ່ໄປຢ້ຽມຢາມເຂດປົດປ່ອຍ ລົງໄປບັນດາແຂວງຂອງຫວຽດນາມ ບ່ອນທີ່ມີນັກຮຽນ, ນັກສຶກສາລາວຮຽນຢູ່, ໄປແກ້ໄຂບັນຫາທີ່ເກີດຂຶ້ນ ຫຼື ໄປປຸກລະດົມກຳລັງໃຈ, ໄປຊຸກຍູ້ວຽກງານ, ໄປແນະນຳໃຫ້ການຈັດຕັ້ງຂອງເພື່ອນຫວຽດນາມ ກ່ຽວກັບນະໂຍບາຍໃໝ່ຕ່າງໆຂອງພັກໃນແຕ່ລະໄລຍະ. ການເດີນທາງແມ່ນເຕັມໄປດ້ວຍຄວາມສ່ຽງເປັນສ່ຽງຕາຍ ເພາະເຄື່ອງບິນຖິ້ມລະເບີດຢູ່ຕະຫຼອດເວລາ. ບາງຄັ້ງໄປກາງຄືນ, ແຕ່ບໍ່ໄດ້ໄຕ້ໄຟລົດເພື່ອເຍືອງທາງ ເພາະມັນອັນຕະລາຍ, ຢ້ານສັດຕູຈະເຫັນແສງໄຟ ແລະ ຍິງໃສ່ໄດ້ງ່າຍ. ທາງແຄບ, ຂຶ້ນພູລົງຫ້ວຍ, ພູສູງຊັນ, ລົດບໍ່ຮັບປະກັນດ້ານເຕັກນິກດ້ານຄວາມປອດໄພ. ແຕ່ຍ້ອນໄດ້ຮັບຄວາມມອບໝາຍ, ກໍຕ້ອງໄດ້ປະຕິບັດໜ້າທີ່ຢ່າງເດັດຂາດ, ບໍ່ງໍ້ງຽງ, ບໍ່ຢ້ານຕາຍ, ຍອມເສຍສະຫຼະທຸກຢ່າງເພື່ອການປະຕິວັດ. ມາຮອດປີ 1972 ເປັນປີທີ່ເຄື່ອງບິນກອງທັບອາກາດອາເມລິກາສຸມໃສ່ຖິ້ມລະເບີດພາກເໜືອຫວຽດນາມ, ຕັດເສັ້ນທາງລຳລຽງຢູ່ຕາມເສັ້ນທາງຍຸດທະສາດ ຜ່ານລາວໄປພາກໃຕ້ຫວຽດນາມ. ບັນດາບັ້ນຮົບທີ່ດຸເດືອດຂຽວຂັດນັ້ນ ມີຄວາມສ່ຽງເປັນສ່ຽງຕາຍ, ໂດຍສະເພາະເວລານັ້ນ ເຄື່ອງບິນຍຸດທະສາດ B-52 ຖິ້ມລະເບີດໃສ່ນະຄອນຫຼວງຮ່າໂນ້ຍຢ່າງບໍ່ເວັ້ນແຕ່ລະວັນ. ແຕ່ວ່າເມື່ອເຖິງເວລາໄປເຮັດວຽກກໍຕ້ອງໄດ້ໄປ, ໂດຍໄດ້ຮັບມອບໜ້າທີ່ເປັນເລຂາໜ່ວຍຊາວໜຸ່ມປະຊາຊົນປະຕິວັດລາວ ປະຈຳສຳນັກງານ, ຕ້ອງໄດ້ນຳພາຊາວໜຸ່ມໄປປຸກເຮືອນ, ຂຸດຂຸມຄອງໃຫ້ພະນັກງານທີ່ມີຄອບຄົວທີ່ອົບພະຍົບໄປຢູ່ເຂດນອກເມືອງຫ່າງໄກຈາກຮ່າໂນ້ຍ. ຫຼັງຈາກນັ້ນຕ້ອງກັບມາປະຈຳການຢູ່ຫ້ອງການທີ່ຮ່າໂນ້ຍ. ທ່ານເຮັດວຽກນີ້ດ້ວຍຄວາມຕັ້ງໃຈ ແລະ ບໍ່ມີຄຳວ່າງໍ້ງຽງ ຫຼື ທໍ້ຖອຍ, ເພາະທ່ານເປັນທັງສະມາຊິກຂອງພັກ, ເປັນທັງເລຂາຊາວໜຸ່ມ, ຕ້ອງເປັນແບບຢ່າງນຳໜ້າທຸກວຽກງານໃຫ້ໄດ້. ເວລານັ້ນກໍບໍ່ຮູ້ວ່າຈະຕາຍມື້ໃດ, ເວລາໃດ, ເພາະສົງຄາມມັນເອົາແນ່ເອົານອນບໍ່ໄດ້, ຈຶ່ງໄດ້ມີຄຳເວົ້າວ່າ ຄວາມຕາຍນັ້ນແຂນຄໍທຸກບາດຍ່າງ, ຕື່ນແຕ່ລະເຊົ້າເຫັນໜ້າຈຶ່ງວ່າຍັງ. ແລະ ມີມື້ໜຶ່ງ ກ່ອນຈະເຂົ້ານອນ, ໄດ້ມີຫົວໜ້າຂອງທ່ານໄດ້ເຂົ້າມາຫາ ແລະ ສັ່ງໃສ່ຫູວ່າ ມື້ອື່ນເຊົ້າໆ ຈະໄດ້ໄປເຮັດວຽກສຳຄັນ, ໃຫ້ກຽມຕົວ, ຈະໄປປະມານ 3 ວັນ ແລະ ອອກຈາກນີ້ປະມານ 3 ໂມງເຊົ້າ. ເວົ້າແລ້ວຫົວໜ້າກໍອອກໄປ ໂດຍບໍ່ໃຫ້ຖາມວ່າຈະໄປໃສ, ມີໃຜແດ່, ໄປເຮັດຫຍັງ. ແຕ່ທ່ານເຂົ້າໃຈ ແລະ ຊິນເຄີຍຕໍ່ຫຼາຍກໍລະນີແບບນີ້. ການປະຕິບັດງານເທື່ອນີ້ຂອງທ່ານ ກໍແມ່ນການໄປກະກຽມຄວາມພ້ອມໃຫ້ແກ່ກອງປະຊຸມໃຫຍ່ຄັ້ງທີ 2 ຂອງພັກປະຊາຊົນປະຕິວັດລາວນັ້ນເອງ. ເພາະປີ 1972 ໃນສະພາບການທີ່ຕໍ່ສູ້ອັນດຸເດືອດ ແລະ ຄາດຄະເນຈະໄດ້ຮັບໄຊຊະນະໃນບໍ່ຊ້ານັ້ນ, ພັກຈຶ່ງໄດ້ຈັດກອງປະຊຸມສຳຄັນນີ້ຂຶ້ນ ເພື່ອທົບທວນສະພາບການ ແລະ ວາງແຜນຕໍ່ສູ້ຮັບມືກັບສະພາບການ ແລະ ວາງແຜນເຖິງການເຂົ້າລວມລາວຍຶດອຳນາດ ແລະ ອື່ນໆຕໍ່ໄປ. ທ່ານພຽງແຕ່ເປັນຜູ້ໜຶ່ງໄປຊ່ວຍວຽກ, ກໍຍັງບໍ່ຮູ້ວ່າສະຖານທີ່ທີ່ຢູ່ໃນປ່າດົງແຫ່ງນັ້ນ ຈະສ້າງເຫດການປະຫວັດສາດນັ້ນຂຶ້ນ. ເວລາປະຊຸມແທ້, ທ່ານກໍບໍ່ຮູ້ວ່າແມ່ນສະຖານທີ່ນັ້ນຫຼືບໍ່, ເພາະຕ້ອງກຽມຫຼາຍບ່ອນໄວ້ເພື່ອສຸກເສີນ. ນີ້ຄືກົນລະຍຸດຂອງການປະຕິວັດທີ່ມີຄວາມສະຫຼຽວສະຫຼາດ ແລະ ຖືການຮູ້ຮັກສາຄວາມລັບເປັນສິ່ງສຸດຍອດຕັດສິນໄຊຊະນະ. ຕົກມາເຖິງປີ 1973 ພາຍຫຼັງການປະຕິບັດສັນຍາປາຣີວ່າດ້ວຍການຢຸດຍິງ ແລະ ທະຫານອາເມລິກາຕ້ອງຖອນອອກຈາກອິນໂດຈີນ ແລະ ປະໃຫ້ປະຊາຊົນສາມປະເທດແກ້ໄຂບັນຫາຂອງຕົນເອງ. ຂະບວນການຕ່າງໆກ້າວສູ່ຄວາມສະຫງົບ ແລະ ພາກໃຕ້ຫວຽດນາມຖືກປົດປ່ອຍ. ຢູ່ລາວກໍກຽມເຂົ້າຮ່ວມກັນ ເພື່ອສ້າງຄວາມຖືກຕ້ອງປອງດອງຊາດ ລະຫວ່າງຝ່າຍແນວລາວຮັກຊາດ ແລະ ຝ່າຍລັດຖະບານວຽງຈັນ. ຕົ້ນປີ 1973 ນີ້, ທ່ານຍັງສືບຕໍ່ເຮັດວຽກຢູ່ຮ່າໂນ້ຍ. ມີມື້ໜຶ່ງ, ທ່ານຕື່ນແຕ່ເຊົ້າຂຶ້ນມາ, ກຳລັງຕັກນ້ຳຫົດສວນຜັກ. ພໍດີມີຫົວໜ້າມາເອີ້ນ, ບອກທ່ານໃຫ້ຮີບໄປລ້າງໜ້າເພື່ອກຽມເຮັດວຽກດ່ວນ. ທ່ານໄດ້ແລ່ນເຂົ້າຫ້ອງນ້ຳເພື່ອລ້າງໜ້າ, ແລ້ວໄປຫ້ອງນອນກຽມເອົາເຄື່ອງນຸ່ງ, ແລ້ວຈັບເອົາຖົງພາຍທີ່ທ່ານເອົາຕິດໂຕຕະຫຼອດເວລານັ້ນ, ແລ່ນຂຶ້ນລົດກັບຫົວໜ້າ. ເມື່ອໄປຮອດສະຖານທີ່ກໍປາກົດເຫັນເພື່ອນຊ່ຽວຊານສອງຄົນ ແລະ ຄົນລາວທີ່ເຮັດວຽກຮ່ວມກັນອີກສອງຄົນ. ພວກເພິ່ນມາກ່ອນ, ມາຄົນລະເທື່ອ. ຈາກນັ້ນຈຶ່ງມີຄົນອະທິບາຍວ່າ ໜ້າທີ່ວຽກທີ່ຈະເຮັດມື້ນີ້ແມ່ນຫຍັງ, ກຽມແນວໃດ ແລະ ຕ້ອງຮັກສາເປັນຄວາມລັບໄວ້ຈົນກວ່າວຽກຈະສຳເລັດ. ມີການແບ່ງງານກັນຢ່າງລະອຽດ, ມີການຝຶກອົບຮົມວິທີ ແລະ ບາດກ້າວດຳເນີນການ. ພໍຕື່ນເຊົ້າມາ, ທ່ານ ແລະ ຄະນະໄດ້ຂີ່ລົດມຸ່ງໜ້າອອກສູ່ເດີ່ນບິນຢາເລີມ ຮ່າໂນ້ຍ ເພື່ອຈັດພິທີສົ່ງມອບນັກບິນອາເມລິກາທີ່ຖືກກອງທັບລາວຍິງຕົກຢູ່ເຂດປົດປ່ອຍ ຢູ່ສະໜາມຮົບທີ່ຍັງລອດຊີວິດ. ນັກບິນສູ້ຮົບຫ້າຄົນນີ້ໄດ້ຖືກສົ່ງໄປເຂດປົດປ່ອຍຊຳເໜືອ ແລະ ຊຽງຂວາງ ໄປສົມທົບການສົ່ງນັກບິນສູ້ຮົບຂອງອາເມລິກາທີ່ຖືກຍິງຕົກຢູ່ຫວຽດນາມປະມານ 15 ຄົນ. ເວລານັ້ນ ທ່ານໄດ້ຍົດພາງຊັ້ນຮ້ອຍໂທ ແລະ ເປັນກຳມະການຮ່ວມຂອງຄະນະຜູ້ແທນກອງທັບປະຊາຊົນລາວ ນຳໂດຍພັນໂທ ທອງສິງ ຜູ້ຕໍ່ມາຖືຊັ້ນພາງພັນຕີ ທອງສະຫວັດ ຍາມະນີ, ຝ່າຍອາເມລິກາແມ່ນຊັ້ນພັນໂທ ຮົບເຊິນ ເອົາເຄື່ອງບິນໃສ່ລູກເມຍ, ຍາດພີ່ນ້ອງຂອງເຂົາມາຮັບເອົາຍາດທີ່ເປັນສະເລີຍເສິກຈາກຫວຽດນາມ ແລະ ລາວ ເພື່ອກັບຄືນເມືອສະຫະລັດອາເມລິກາ. ທ່ານຄິດວ່າເຫດການນີ້ເປັນໜ້າຊົງຈຳອີກຄັ້ງໜຶ່ງໃນຊີວິດຂອງທ່ານ. ເວລານັ້ນທ່ານບໍ່ຮູ້ພາສາອັງກິດ, ແຕ່ພໍຮູ້ອ່ານຊື່ຂອງສະເລີຍເສິກແຕ່ລະຄົນ, ອາດຖືກແດ່ ບໍ່ຖືກແດ່, ແຕ່ກໍເຫັນພວກເຂົາຮີບຟ້າວແລ່ນໄປຫາລູກຫາເມຍ. ພວກເຂົາຟ້າວຟັ່ງ ແລະ ໄປກອດຈູບກັນ ແລະ ກໍຂຶ້ນເຮືອບິນໄປ. ຜ່ານການຕໍ່ສູ້ອັນດຸເດືອດຂຽວຂາດເປັນເວລາຫຼາຍທົດສະວັດ, ໂດຍສະເພາະໃນຊຸມປີສຸດທ້າຍຂອງການຍຸຕິສົງຄາມນັ້ນ, ຍ້ອນໄຊຊະນະຂອງກອງທັບ ແລະ ປະຊາຊົນສາມຊາດອິນໂດຈີນ, ຫວຽດນາມ, ລາວ, ກຳປູເຈຍ, ຈຶ່ງໄດ້ເຮັດໃຫ້ສົງຄາມກ້າວເຂົ້າສູ່ຈຸດຈົບຂອງການຮຸກຮານຂອງກອງທັບສະຫະລັດ. ສົນທິສັນຍາປາລີເປັນຂີດໝາຍທາງປະຫວັດສາດແຫ່ງສັນຕິພາບ, ເອກະລາດແຫ່ງຊາດຂອງສາມປະເທດພວກເຮົາ ທີ່ໄດ້ຄຽງບ່າຄຽງໄຫຼ່ກັນຕໍ່ສູ້ຮ່ວມເປັນຮ່ວມຕາຍມານຳກັນ. ທ່ານໄດ້ເຫັນດ້ວຍຕາຂອງຕົນເອງ, ໄດ້ສຳຜັດການມີສັນຕິພາບ ເພື່ອຈະສ້າງສາພັດທະນາປະເທດຊາດຂອງຕົນ. ປະຊາຊົນຫວຽດນາມເຂົາເຈົ້າເຊື່ອເຖິງຄວາມໃຝ່ຝັນຂອງລຸງໂຮ ວ່າຫວຽດນາມສອງຟາກຈະກັບມາເປັນຄອບຄົວອັນດຽວກັນ. ສ່ວນຢູ່ລາວກໍພວມກະກຽມເຂົ້າຮ່ວມກັນອີກເທື່ອໜຶ່ງລະຫວ່າງສອງຝ່າຍ. ຄວາມຈິງແລ້ວແມ່ນສູນກາງແນວລາວຮັກຊາດ ທີ່ມີພັກປະຊາຊົນປະຕິວັດລາວເປັນຜູ້ຊີ້ນຳນັ້ນ ໄດ້ກຽມເຂົ້າຍຶດອຳນາດມາມືປະຊາຊົນເປັນຄັ້ງສຸດທ້າຍ. ໃນສະຖານະການປ່ຽນແປງແບບນີ້, ພະນັກງານທີ່ກຳລັງເຮັດວຽກຢູ່ຫ້ອງການ 98 ນີ້ ຈະໄດ້ແບ່ງໜ້າທີ່ກັນຄື, ຈຳນວນໜຶ່ງຍັງສືບຕໍ່ເຮັດວຽກຢູ່ບ່ອນເກົ່າ, ເພາະຍັງມີພາລະກິດສຳຄັນຫຼາຍຢ່າງຊ່ວຍສູນກາງ. ຈຳນວນໜຶ່ງຈະເຂົ້າໄປກຽມຍຶດອຳນາດຢູ່ເຂດປົກຄອງຝ່າຍວຽງຈັນ ແລະ ຈຳນວນໜຶ່ງຈະໄດ້ຖືກເລືອກເຟ້ນໄປຮຽນຕໍ່ຢູ່ສະຫະພາບໂຊວຽດ ແລະ ປະເທດສັງຄົມນິຍົມອື່ນໆ. ສ່ວນທ່ານຖືກເລືອກໄດ້ແຕ່ພຽງຜູ້ດຽວຈາກພະນັກງານຫ້ອງການ 98 ໃຫ້ໄປຮ່ວມກັບພະນັກງານຈາກເຂດປົດປ່ອຍ ແລະ ເລືອກເອົາຈາກໂຮງຮຽນຕ່າງໆຢູ່ຫວຽດນາມ ໄປຮຽນຢູ່ສະຫະພາບໂຊວຽດ. ທ່ານດີໃຈຫາອັນປຽບບໍ່ໄດ້, ເພາະຄວາມປາດຖະໜາອັນແຮງກ້າຂອງທ່ານຄືຢາກຮຽນ, ຢາກໃຫ້ມີວິຊາຄວາມຮູ້, ຢາກມີໃບປະກາສະນີຍະບັດທີ່ສູງຂຶ້ນເລື້ອຍໆ ແລະ ຢາກຮູ້ພາສາອື່ນຕື່ມອີກນອກຈາກພາສາຫວຽດນາມ ເພື່ອໃຫ້ໃຊ້ວຽກໄດ້, ເພື່ອຮັບໃຊ້ປະເທດຊາດ, ເພື່ອຮັບໃຊ້ການພັດທະນາພາຍຫຼັງສົງຄາມ. ຄວາມປາດຖະໜາອັນນີ້ໄດ້ມາເຖິງທ່ານແລ້ວ. ແຕ່ອີກດ້ານໜຶ່ງ, ຄວາມເປັນຫ່ວງ ແລະ ຄວາມກັງວົນຂອງທ່ານແມ່ນ ໄດ້ຈາກພໍ່ແມ່ ແລະ ຈາກນ້ອງໄປໄກແສນໄກ, ບໍ່ຮູ້ວ່າມື້ໃດຈຶ່ງຈະມາ. ການທີ່ທ່ານໄດ້ມາເຮັດວຽກຢູ່ຮ່າໂນ້ຍເປັນເວລາ 4 ປີ ກໍເປັນຄວາມກັງວົນຫ່ວງໃຍຂອງພໍ່ແມ່ ແລະ ນ້ອງ, ເພາະຢູ່ໃນໄລຍະສົງຄາມດຸເດືອດ, ພໍ່ແມ່ບໍ່ມີມື້ໃດຢູ່ເປັນສຸກ. ຕາບໃດທີ່ໄດ້ຍິນຂ່າວວ່າຮ່າໂນ້ຍຖືກຖະຫຼົ່ມດ້ວຍລະເບີດ, ເຫັນຝູງຍົນບິນຜ່ານໄປຖິ້ມລະເບີດໃສ່ຫວຽດນາມຊຳເໜືອຊຽງຂວາງ ທາງເລກ 9 ພໍ່ແມ່ຂອງທ່ານໄດ້ແຕ່ຄິດສະເໝີວ່າ ລູກຈະລອດຊີວິດມາໄດ້ຫຼືບໍ່ນໍ? ແຕ່ການຈາກໄປຂອງທ່ານເທື່ອນີ້ ອາດຈະເປັນຄວາມພາກພູມໃຈຂອງພໍ່ແມ່, ແຕ່ກໍອົດຄິດເຖິງບໍ່ໄດ້. ແຕ່ເພິ່ນກໍເຊື່ອວ່າ ລູກຈະໄດ້ມີຊີວິດ ແລະ ຮ່ຳຮຽນຢ່າງສັນຕິຢູ່ປະເທດທີ່ຈະເລີນກ້າວໜ້າ. ແຕ່ທ່ານນັ້ນແມ່ນຄິດເຖິງພໍ່ແມ່ ແລະ ນ້ອງຂອງທ່ານຫຼາຍ, ເປັນຫ່ວງພໍ່ທີ່ສຸຂະພາບບໍ່ຄ່ອຍດີ ແລະ ແມ່ຕ້ອງແບກຫາບວຽກໜັກ. ນ້ອງສາວເຖິງວ່າໃຫຍ່ເປັນສາວແລ້ວ ຄົງຈະຊ່ວຍວຽກແມ່ໄດ້, ແຕ່ກໍຈະແບກຫາບພາລະໜັກເໝືອນໃນການສືບຕໍ່ແບກຫາບພາລະຄອບຄົວແທນທ່ານ. ກ່ອນຈະເດີນທາງໄປສະຫະພາບໂຊວຽດ, ຍັງມີເວລາປະມານໜຶ່ງອາທິດເພື່ອລໍຖ້າກຽມເອກະສານ ແລະ ເຕົ້າໂຮມກັນຢູ່ຮ່າໂນ້ຍ. ທ່ານໄດ້ຂໍອະນຸຍາດເມືອຢາມພໍ່ແມ່ ແລະ ຢາກພົບຍາດພີ່ນ້ອງໄທບ້ານເພື່ອສັ່ງລາ, ທັງມອບໝາຍຄອບຄົວຂອງທ່ານໃຫ້ຍາດພີ່ນ້ອງສືບຕໍ່ເບິ່ງແຍງ. ທ່ານໄດ້ເດີນທາງຈາກຮ່າໂນ້ຍໄປເຖິງແຂວງຫົວພັນ, ໄປຮອດບ້ານສົບຮາວ, ແຕ່ໃນທີ່ສຸດກໍບໍ່ເຖິງບ້ານຂອງທ່ານຊ້ຳ, ເພາະບ້ານຂອງທ່ານຕັ້ງຢູ່ຟາກນ້ຳມ່າຝັ່ງນັ້ນ. ນ້ຳມ່ານອງ, ສາຍນ້ຳຂ້ຽວຂາດ, ບໍ່ສາມາດຂ້າມໄປຫາພໍ່ແມ່ຂອງທ່ານໄດ້, ທັງໆທີ່ຫຼຽວເຫັນບ້ານຢູ່. ທ່ານໄດ້ຮ້ອງເອີ້ນຈົນສຸດສຽງ, ຫຼາຍໆເທື່ອຢາກໃຫ້ໃຜຜູ້ໜຶ່ງໄດ້ຍິນ ເພື່ອໄປເອີ້ນພໍ່ແມ່ຂອງທ່ານມາຢືນຢູ່ຝັ່ງນ້ຳ ໄດ້ຫຼຽວເຫັນ ແລະ ຍົກມືສັ່ງລາ, ແຕ່ກໍຜິດຫວັງ ເພາະບໍ່ເຫັນຜູ້ໃດຜ່ານມາ, ບໍ່ໄດ້ຍິນສຽງຂອງທ່ານເລີຍ, ມີແຕ່ສຽງນ້ຳໄຫຼ, ຟອງນ້ຳຕີກັນດັງທຸບໆ. ທ່ານຢືນຢູ່ຝັ່ງແມ່ນ້ຳຈົນມືດຄ່ຳ. ໃນທີ່ສຸດ, ທ່ານກໍຕ້ອງໄດ້ກັບຄືນເມືອດ້ວຍຄວາມຜິດຫວັງ. ແຕ່ໄດ້ຝາກຄວາມໄວ້ກັບພີ່ນ້ອງຢູ່ບ້ານສົບຮາວ ໃຫ້ເລົ່າສູ່ພໍ່ແມ່ຂອງທ່ານວ່າ ທ່ານຕ້ອງໄດ້ອອກເດີນທາງໄປຮ່າໂນ້ຍ ເພື່ອກຽມໄປຮຽນຕໍ່ທີ່ສະຫະພາບໂຊວຽດ. ຢ່າງໜ້ອຍກໍໃຊ້ເວລາ 5 ຫາ 6 ປີ ຈຶ່ງຈະໄດ້ກັບຄືນປະເທດ. ຕອນທ່ານຫັນຫຼັງກັບຄືນນັ້ນ, ທ່ານບໍ່ຮູ້ວ່ານ້ຳຕາຂອງທ່ານຕົກລົງຍາມໃດ. ທ່ານໄດ້ແຕ່ກັດແຂ້ວ, ໄດ້ແຕ່ຄິດໃນໃຈວ່າ, ພໍ່ແມ່ເອີຍ, ລູກພັງພົ້ນຄວາມຕາຍໄປແລ້ວ. ດຽວນີ້ລູກຈະໄດ້ໄປຮຽນຕາມຄວາມຫວັງອັນສູງສົ່ງຂອງພໍ່ແມ່. ຂໍໃຫ້ພໍ່ແມ່ຈົ່ງຮັກສາສຸຂະພາບ, ເບິ່ງແຍງຕົນເອງ. ນ້ອງເອີຍ, ກໍຂໍໃຫ້ເບິ່ງແຍງພໍ່ແມ່ໃຫ້ດີ. ຮຽນແລ້ວ, ລູກ ແລະ ອ້າຍຈະກັບມາຫາພໍ່ແມ່ ແລະ ນ້ອງເດີ້. ແຕ່ສິ່ງທີ່ທ່ານເສຍໃຈທີ່ສຸດໃນຊີວິດນັ້ນ ແມ່ນພໍ່ຂອງທ່ານໄດ້ເສຍຊີວິດລົງ ໃນເວລາທີ່ທ່ານກຳລັງຮຽນຢູ່ມະຫາວິທະຍາໄລທີ່ເມືອງເລນິນກາດ ໃນປີທີ 3. ທ່ານບໍ່ໄດ້ມີໂອກາດກັບໄປບ້ານໄປເຫັນໜ້າພໍ່ກ່ອນເສຍຊີວິດ. ຈົນກະທັ່ງເພິ່ນເສຍໄປ, ກໍບໍ່ມີໂອກາດໄດ້ໄປສົ່ງສະການ, ທຳບຸນສິນກິນທານໃຫ້ພໍ່ບັງເກີດເກົ້າທີ່ແສນເຄົາລົບຮັກຂອງທ່ານ. ບໍ່ໄດ້ໄປອົບອຸ່ນຜູ້ເປັນແມ່ ແລະ ນ້ອງໃນຍາມທຸກໂສກ ທີ່ບໍ່ອາດຈະພັນລະນາໄດ້ເລີຍ. ນີ້ຄືຊີວິດທີ່ຈະຕ້ອງໄດ້ຜ່ານຜ່າ. ທ່ານໄດ້ຮຽນຈົບແລ້ວ, ທ່ານຈຶ່ງໄດ້ມີໂອກາດກັບໄປຫາແມ່ ແລະ ນ້ອງ. ແມ່ ແລະ ນ້ອງກອດທ່ານຮ້ອງໄຫ້ ແລະ ຍາດພີ່ນ້ອງທາງບ້ານກໍມາຫຸ້ມໃສ່ທ່ານ, ພາກັນຮ້ອງໄຫ້ດ້ວຍຄວາມຄິດເຖິງພໍ່ຂອງທ່ານ ແລະ ທັງດີໃຈທີ່ໄດ້ເຫັນທ່ານທອງລຸນໄດ້ກັບມາສູ່ຄວາມອົບອຸ່ນຂອງຄອບຄົວ. ແຕ່ຄວາມອ້າງວ້າງທີ່ບໍ່ເຫັນພໍ່ ແມ່ນເລື່ອງເສົ້າໂສກທີ່ບໍ່ສາມາດພັນລະນາໄດ້. ເພາະກ່ອນນີ້ທ່ານຄິດຢູ່ສະເໝີວ່າ ຈະເອົາຂອງຂວັນຊິ້ນດີທີ່ສຸດໃນຊີວິດຂອງທ່ານມາຕ້ອນ. ເພາະພໍ່ຄືຜູ້ທີ່ໃຫ້ກຳລັງໃຈ, ສົ່ງເສີມໃຫ້ໄດ້ຮຽນ, ໄດ້ເຮັດວຽກໃຫ້ຊາດ. ຈົດໝາຍຂອງພໍ່ສົ່ງມາຈາກແດນໄກແຕ່ລະສະບັບ, ເພິ່ນເກັບເອົາໄວ້. ຖ້າວ່າມີຜູ້ຮູ້ອ່ານມາຢາມ, ມາກິນເຂົ້ານຳ, ເພິ່ນໄດ້ຈົກອອກມາໃຫ້ເຂົາອ່ານໃຫ້ຟັງຫຼາຍໆເທື່ອ. ຖ້າບໍ່ມີຄົນມາ, ດົນໆເພິ່ນກໍເອົາອອກມາ, ໄດ້ແຕ່ລູບໆຄຳໆຈົດໝາຍນັ້ນແລ້ວເກັບໄວ້ອີກ. ຍ້ອນເວລານັ້ນ ປະຊາຊົນຄົນທຳມະດາສາມັນ ບໍ່ຮູ້ອ່ານ, ບໍ່ຮູ້ຂຽນຊ້ຳ. ໃນເວລາທີ່ຈະໄປສຶກສາຢູ່ສະຫະພາບໂຊວຽດນັ້ນ, ທ່ານທອງລຸນຄາດບໍ່ເຖິງເລີຍວ່າ ທ່ານຈະສາມາດຜ່ານເສັງ ແລະ ຖືກສົ່ງໄປຮຽນຊັ້ນປະລິນຍາຕີຢູ່ເມືອງໃຫຍ່ ທີ່ມີຊື່ສຽງຂອງໂຊວຽດ ແລະ ໂດ່ງດັງຂອງໂລກກໍວ່າໄດ້, ຄືເມືອງເລນິນກາດ. ເຂົ້າຮຽນໃນມະຫາວິທະຍາໄລສ້າງຄູທີ່ໂດ່ງດັງ ໃສ່ຊື່ເຈີແຊນ ເລນິນກາດ. ເປັນຫຍັງທ່ານຈຶ່ງບໍ່ຄິດບໍ່ເຖິງວ່າທ່ານຈະມາຮອດຈຸດນີ້? ກໍຍ້ອນວ່າ ປົກກະຕິແລ້ວໂຮງຮຽນເລີ່ມເຂົ້າວັນທີ 1 ກັນຍາຂອງແຕ່ລະປີ, ແຕ່ພວກທ່ານໄປເຖິງໂຮງຮຽນກໍແມ່ນເດືອນພະຈິກແລ້ວ ແລະ ໄດ້ເລີ່ມຮຽນກໍເປັນກາງເດືອນພະຈິກ, ເຊິ່ງຊ້າປະມານ 3 ເດືອນເຄິ່ງ. ນັກສຶກສາຈາກປະເທດອື່ນໆທີ່ມາຮຽນນຳກັນໃນປີກຽມ, ສ່ວນໃຫຍ່ເຂົາມີພື້ນຖານພາສາຣັດເຊຍ ກຽມມາດົນຈາກປະເທດພວກເຂົາ, ແຕ່ພວກທ່ານກັບໄດ້ເລີ່ມຈາກສູນ. ແລະ ໃນເດືອນພະຈິກປີ 1973 ທີ່ພວກທ່ານໄປເຖິງໂຊວຽດ, ອາກາດໜາວຈັດ, ອຸນຫະພູມຕິດລົບ, ພວກທ່ານໄປຈາກເຂດປົດປ່ອຍທີ່ຫາກໍຍຸຕິສົງຄາມນັ້ນ, ແຕ່ລະຄົນມີເຄື່ອງນຸ່ງຊຸດດຽວ, ບໍ່ມີຫຍັງຕິດຕົວເລີຍ. ອາຈານສອນເຫັນພວກທ່ານກໍອົດກັ້ນນ້ຳຕາບໍ່ໄດ້, ສົງສານພວກທ່ານ. ແຕ່ລະອັນນັ້ນກໍຜ່ານຜ່າໄດ້ພາຍຫຼັງອາທິດໜຶ່ງກໍແກ້ໄຂຕົກ, ມີເຄື່ອງກັນໜາວໃຫ້ ແລະ ເຄື່ອງຮັບໃຊ້ຊີວິດປະຈຳວັນອື່ນໆ. ແຕ່ສິ່ງທີ່ທ່ານຕ້ອງປະເຊີນໜ້າ ແລະ ທ້າທາຍທີ່ສຸດ ແມ່ນການຮຽນໃຫ້ສາມາດແລ່ນທັນນັກສຶກສາປະເທດອື່ນ ແລະ ນຳເວລາ. ທ່ານເອງກໍຕ້ອງຮຽນໜັກທັງເວັນຄືນ, ວັນພັກກໍບໍ່ໄດ້ພັກ. ຂໍໃຫ້ຄູມາສອນຊ່ວຍ, ສອນນອກໂມງເປັນປະຈຳ. ທ່ານໄດ້ປະເຊີນກັບຄວາມທຸກຍາກທີ່ຜ່ານມາໃນເວລາສົງຄາມກໍພໍສົມຄວນແລ້ວ. ແຕ່ວ່າຄວາມທຸກໃນການຮຽນທີ່ລຳບາກທີ່ສຸດຂອງບັ້ນຮົບຄັ້ງນີ້ ແມ່ນຖືເປັນບັ້ນຮົບທີ່ໃຫຍ່ຂອງຊີວິດ. ພາສາຣັດເຊຍຖືເປັນພາສາທີ່ຍາກທີ່ສຸດໃນໂລກ. ແຕ່ໃນທີ່ສຸດທ່ານກໍຜ່ານພົ້ນໄປໄດ້. ບາດກ້າວທີ່ສຳຄັນ, ທ່ານພຽງແຕ່ຄິດວ່າຮຽນໜັກຮຽນຍາກກໍອາດຈະບໍ່ເຖິງຂັ້ນຕາຍຄາໂຮງຮຽນ. ທ່ານຈຶ່ງທຸ່ມເທທັງເວລາ, ທັງເຫື່ອແຮງ ແລະ ມັນສະໝອງເຂົ້າໃສ່ຮຽນ, ເພາະໂອກາດແບບນີ້ຈະຫາບໍ່ໄດ້ອີກແລ້ວ. ມັນເປັນຄວາມພູມໃຈຂອງທ່ານເອງ, ຂອງພໍ່ແມ່ ແລະ ທັງເປັນຄວາມຫວັງຂອງປະເທດຊາດ. ທ່ານຈະຍອມໃຫ້ຖືກສົ່ງກັບປະເທດຍ້ອນເສັງຕົກໃນປີກຽມນີ້ເດັດຂາດ. ຢູ່ທີ່ເມືອງເລນິນກຣາດ, ທ່ານໄດ້ຮຽນຂະແໜງອັກສອນສາດ ແລະ ວັນນະຄະດີຣັດເຊຍ. ຮຽນວິຊານີ້ຕ້ອງຮູ້ພາສາດີ, ໄວຍາກອນຕ້ອງເກັ່ງ. ຮຽນຈົບແລ້ວຈະເປັນອາສາສອນວິຊານີ້. ແຕ່ວ່າທ່ານຜ່ານຜ່າໄປໄດ້, ເສັງໄດ້ແຕ່ລະປີດ້ວຍຄະແນນດີ. ສຸດທ້າຍກໍເສັງຈົບວິຊານີ້ດ້ວຍການໄດ້ຮັບໃບປະກາສະນີຍະບັດປະລິນຍາໂທ. ນອກນັ້ນ, ທ່ານຍັງໄດ້ໃບຍ້ອງຍໍຈາກມະຫາວິທະຍາໄລ ວ່າເປັນນັກສຶກສາດີເດັ່ນທາງດ້ານການເຄື່ອນໄຫວຂອງສະໂມສອນມິດຕະພາບຂອງນັກສຶກສານານາຊາດຂອງມະຫາວິທະຍາໄລອີກດ້ວຍ. ທ່ານມີຄວາມພູມໃຈຫຼາຍທີ່ໄດ້ສຳເລັດຕາມຄວາມມຸ່ງມາດປາດຖະໜາຂອງຕົນ ແລະ ພໍ່ແມ່ຄອບຄົວຂອງທ່ານ ແລະ ໄດ້ກັບມາປະເທດດ້ວຍຄວາມພາກພູມໃຈ. ຍ້ອນວ່າກ່ອນນີ້ທ່ານບໍ່ເຄີຍເຫັນນະຄອນຫຼວງວຽງຈັນ. ກ່ອນໄປຮຽນ, ທ່ານໄດ້ອອກຈາກເຂດປົດປ່ອຍຊຳເໜືອໄປຮ່າໂນ້ຍ ແລະ ຈາກຮ່າໂນ້ຍໄປໂຊວຽດເລີຍ. ສ່ວນວຽງຈັນເປັນເມືອງຫຼວງຂອງປະເທດນັ້ນ, ຢູ່ພາຍໃຕ້ການປົກຄອງຂອງລັດຖະບານລາຊະອານາຈັກ. ທ່ານຢູ່ເຂດປົດປ່ອຍຂອງແນວລາວຮັກຊາດ, ຈຶ່ງບໍ່ໄດ້ເຂົ້າເຖິງວຽງຈັນ. ມີແຕ່ວ່າເມື່ອໃດປະເທດຖືກປົດປ່ອຍ, ຈຶ່ງຈະມີໂອກາດໄດ້ເຂົ້າມານະຄອນຫຼວງ. ແຕ່ທ່ານພັດຖືກສົ່ງໄປຮຽນເສຍກ່ອນ. ໃນເວລາຮຽນຢູ່ນັ້ນ, ທ່ານໄດ້ແຕ່ຕິດຕາມຂ່າວຄາວຈາກສຳນັກຂ່າວຂອງສະຫະພາບໂຊວຽດ ໃນຂະບວນການຜັນແປຂອງປະເທດຊາດ. ໃນທີ່ສຸດ, ປີ 1975 ກໍໄດ້ຍຶດອຳນາດມາມືຂອງພັກເຮົາ ແລະ ປີ 1978 ທ່ານກໍໄດ້ບິນຈາກສະຫະພາບໂຊວຽດ ລົງສູ່ນະຄອນຫຼວງວຽງຈັນທີ່ແສນຮັກ, ເມືອງຫຼວງຂອງ ສປປ ລາວ ທີ່ສະຫງ່າລາສີ. ທ່ານມາເຖິງສະໜາມບິນວຽງຈັນ ກໍໄດ້ຮັບການຕ້ອນຮັບຈາກອ້າຍນ້ອງເພື່ອນຝູງ ທີ່ເຄີຍຮ່ວມທຸກຮ່ວມສຸກນຳກັນໃນປາງສົງຄາມ. ຜູ້ຕ້ອນຮັບຢູ່ສະໜາມບິນໃນມື້ນັ້ນ ກໍມີທ່ານນາງນາລີ, ເຊິ່ງເວລານັ້ນເປັນພຽງແຕ່ແຟນກັນດ້ວຍຈົດໝາຍເທົ່ານັ້ນ. ມີເວລາພັກຜ່ອນຢູ່ນະຄອນຫຼວງວຽງຈັນບໍ່ເຖິງ 2 ອາທິດ, ໄດ້ດຳລົງຊີວິດຢ່າງໂດດດ່ຽວ ແລະ ກໍວ້າງເວ່. ເວລາລໍຖ້າການເຂົ້າຮັບໜ້າທີ່ ກໍຢາກຈະກັບໄປບ້ານເກີດຫາແມ່ ແລະ ນ້ອງ, ແຕ່ກໍບໍ່ສາມາດໄປໄດ້ ເພາະການໂດຍສານບໍ່ສະດວກ, ບໍ່ຮູ້ວ່າຈະໄປດ້ວຍວິທີໃດ. ດ້ານໜຶ່ງ, ທ່ານໄດ້ຕົກລົງໃຈວ່າທ່ານຈະຂໍແຕ່ງງານກ່ອນ, ຈຶ່ງຈະກັບໄປບ້ານຫາແມ່ ແລະ ນ້ອງຂອງທ່ານ. ແມ່ ແລະ ນ້ອງຂອງທ່ານອາດຈະຍັງບໍ່ຮູ້ຂ່າວວ່າ ທ່ານໄດ້ກັບມາປະເທດລາວແລ້ວຊ້ຳ, ເພາະບໍ່ມີການສື່ສານໃດໆເລີຍ. ສຸດທ້າຍ, ທ່ານຕັດສິນໃຈແຕ່ງງານກັບທ່ານນາງນາລີ ສີສຸລິດ ໂດຍການອຸປະຖຳຈາກເພື່ອນມິດ, ຍາດພີ່ນ້ອງທີ່ຢູ່ວຽງຈັນບໍ່ເທົ່າໃດຄົນ. ທ່ານໂຊກດີ, ພໍ່ເຖົ້າພູມີ, ແມ່ເຖົ້າຄຳສຸກ ວົງວິຈິດ ເຫັນວ່າທ່ານເຂົ້າໄປເຮືອນເພິ່ນເພື່ອສະເໜີຕົວ ແລະ ມີທ່າທີວ່າຈະມາສູ່ຂໍລູກສາວເພິ່ນ. ເພິ່ນກໍເລີ່ມປະທັບໃຈແຕ່ຫົວທີ ແລະ ສຸດທ້າຍກໍຕົກລົງໃຫ້ທ່ານ ທອງລຸນ ໄດ້ແຕ່ງງານກັບລູກສາວຂອງເພິ່ນຢ່າງບໍ່ລັງເລ. ໃນວັນທີ 1 ຕຸລາ ປີ 1978 ທ່ານ ທອງລຸນ ສີສຸລິດ ໄດ້ເຂົ້າວິວາຫະມຸງຄຸນດ້ວຍພິທີສູດທີ່ລຽບງ່າຍ. ຈາກນັ້ນກໍໄດ້ຮັບໜ້າທີ່ເຂົ້າເປັນອາຈານສອນຢູ່ມະຫາວິທະຍາໄລສ້າງຄູດົງໂດກ. ໄດ້ຮັບຕຳແໜ່ງເປັນຫົວໜ້າພະແນກພາສາຣັດເຊຍ ແລະ ຫົວໜ້າຫ້ອງການພົວພັນຕ່າງປະເທດຂອງມະຫາວິທະຍາໄລ. ທ່ານພາກພູມໃຈ ແລະ ທຸ່ມເທເຂົ້າໃນການເຮັດວຽກ ແລະ ກໍໄດ້ຮັບຄວາມຮັກແພງນັບຖືຈາກອາຈານດ້ວຍກັນ ແລະ ນັກສຶກສາກໍຮັກທ່ານ. ອະທິການບໍດີ ແລະ ຄະນະບໍດີ ລ້ວນແຕ່ເປັນເພື່ອນຮູ້ຈັກ ແລະ ຮ່ວມງານກັນມາແຕ່ສະໄໝສົງຄາມກູ້ຊາດ. ນີ້ຄືຄວາມພາກພູມໃຈຂອງທ່ານ ທອງລຸນ ສີສຸລິດ ໃນການຮັບໜ້າທີ່ນີ້. ປີຕໍ່ມາ, ທ່ານນາງ ນາລີ ສີສຸລິດ ກໍຄອດລູກຜູ້ທຳອິດ ຊື່ວ່າທ່ານ ທອງລີ ສີສຸລິດ. ແຕ່ການເປັນອາຈານສອນຢູ່ມະຫາວິທະຍາໄລກໍບໍ່ໄດ້ດົນ, ເພາະປີຕໍ່ມາທ່ານກໍຖືກຍົກຍ້າຍໄປຮັບໜ້າທີ່ໃໝ່ຢູ່ກະຊວງສຶກສາທິການ. ໄດ້ຮັບໜ້າທີ່ໃໝ່ ທັງເປັນຫົວໜ້າພະແນກພົວພັນຕ່າງປະເທດຂອງກະຊວງ, ທັງເປັນເລຂາປະຈຳຂອງຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາ, ທ່ານ ພູມີ ວົງວິຈິດ. ພາລະກິດທີ່ນີ້ຖືວ່າສຳຄັນ ແລະ ໜັກໜ່ວງສຳລັບທ່ານທີ່ບໍ່ມີປະສົບການ ແລະ ທັງຮຽນຮູ້ທັງເຮັດໜ້າທີ່. ແຕ່ທ່ານ ພູມີ ວົງວິຈິດ ໃນຖານະເປັນພໍ່ເຖົ້າ, ເປັນຜູ້ໃຊ້ງານ, ໄດ້ສອນ, ໄດ້ໃຫ້ຄຳແນະນຳ, ໃຫ້ຄວາມຮູ້ຢ່າງເປັນປະຈຳຮອບດ້ານ. ທ່ານຈຶ່ງສາມາດຜ່ານພົ້ນໜ້າທີ່ນີ້ໄປໄດ້ໂດຍດີ ແລະ ເປັນທີ່ຮັບຮູ້ຈາກການນຳ ແລະ ເພື່ອນຮ່ວມງານຂອງທ່ານ. ຕໍ່ມາການປະຕິບັດໜ້າທີ່ຜ່ານໄປໄດ້ປີກວ່າ, ທ່ານໄດ້ຮັບຂ່າວດີ ຄືສູນກາງພັກຕົກລົງໃຫ້ທ່ານໄປສຶກສາຕໍ່ທີ່ສະຫະພາບໂຊວຽດອີກຄັ້ງໜຶ່ງ ແລະ ຈະໄດ້ເຂົ້າເປັນນັກຄົ້ນຄວ້າລະດັບປະລິນຍາເອກ ຢູ່ສະຖາບັນດິດວິທະຍາໄລສັງຄົມຂອງພັກຄອມມູນິດສະຫະພາບໂຊວຽດ, ເຊິ່ງເປັນສະຖາບັນລະດັບນຳໜ້າໜຶ່ງດຽວຂອງພັກຄອມມູນິດສະຫະພາບໂຊວຽດໃນເວລານັ້ນ. ທ່ານທັງມີຄວາມພູມໃຈ, ທັງເຕັມໄປດ້ວຍຄວາມຫ່ວງໃຍ, ເພາະເວລານັ້ນ ທ່ານ ທອງລີ ສີສຸລິດ ອາຍຸພຽງແຕ່ 2 ປີ ແລະ ລູກຊາຍຜູ້ທີສອງຂອງທ່ານ ທອງລຸນ ຄືທ່ານ ທະວີສຸກ ອາຍຸພຽງແຕ່ເດືອນກວ່າໆ. ທ່ານຈຶ່ງນຳເອົາຂ່າວນີ້ໄປປຶກສາກັບທ່ານນາງ ນາລີ ສີສຸລິດ ແລະ ທ່ານນາງ ນາລີ ສີສຸລິດ ຈຶ່ງໄດ້ເວົ້າວ່າ ຢາກໃຫ້ຕັດສິນໃຈໄປ, ເພາະຄວາມຫຍຸ້ງຍາກທາງບ້ານກໍບໍ່ຕ້ອງເປັນຫ່ວງເກີນໄປ, ເພາະມີພໍ່ເຖົ້າແມ່ເຖົ້າເບິ່ງແຍງ. ພໍ່ເຖົ້າແມ່ເຖົ້າໃຫຍ່ກໍເວົ້າເຊັ່ນນັ້ນ. ດັ່ງນັ້ນ, ທ່ານ ທອງລຸນ ຈຶ່ງໄດ້ຕັດສິນໃຈຈາກວຽງຈັນ, ຈາກເຮືອນໄປຮຽນຕໍ່ຢູ່ສະຫະພາບໂຊວຽດ ຮ່ວມກັບເພື່ອນສີ່ຄົນ, ລວມເປັນຫ້າຄົນ, ເຊິ່ງເປັນຊຸດທຳອິດຂອງພັກປະຊາຊົນປະຕິວັດລາວ ທີ່ສົ່ງນັກຄົ້ນຄວ້າໄປສະຖາບັນສຳຄັນແຫ່ງນີ້. ການຄົ້ນຄວ້າຈະເປັນເວລາ 4 ປີເຕັມ. ທ່ານ ແລະ ເພື່ອນນັກຄົ້ນຄວ້າທັງຫ້າສະຫາຍຈຶ່ງໄດ້ກັບບ້ານ ພາຍຫຼັງໄດ້ຮັບປະລິນຍາເອກນຳກັນທັງໝົດ. ສ່ວນທ່ານໄດ້ຮັບກຽດນາມມະຍົດເປັນນັກຄົ້ນຄວ້າດີເດັ່ນຂອງສະຖາບັນ.